ໂດຍ ມື້ນີ້ກໍເປັນການສົນທະນາທຳຕາມການເປັນພາສາລາວ ວັນທີ 16 ເດືອນ 8 ປີ 2026 ເຈົ້າ. ຈະເຂົ້າການສົນທະນາທຳ ເຮົາຈະກາບພະລັດຕະນະໄຕກ່ອນເນາະ. ເອື້ອຍສີສົມພອນຂອງພວກເຮົາຈະກ່າວຄຳພະລັດຕະນະໄຕເປັນພາສາບາລີ. ຈາກນັ້ນນັ້ນ ຂ້ານ້ອຍນ້ອງເສັງຈະຂໍຕໍ່ເປັນພາສາລາວເຈົ້າ. ເປັນເອື້ອຍສີສົມພອນເລີຍເອື້ອຍ. ໂດຍ ສະບາຍດີທຸກທ່ານ ຂໍເຊີນກາບພະລັດຕະນະໄຕນຳກັນເນາະ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາຄາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ. ສາທຸ ຂອບໃຈເອື້ອຍສີສົມພອນຫຼາຍໆ. ຂ້ານ້ອຍຂໍກາບພະລັດຕະນະໄຕເປັນພາສາລາວເດີ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ, ພະອົງນັ້ນເຊິ່ງເປັນຜູ້ໄກຈາກກິເລດ, ຕັດສະຮູ້ຊອບໄດ້ໂດຍພະອົງເອງ. ພະຜູ້ມີພະພາກເຈົ້າເປັນພະອໍລະຫັນ, ດັບໄຟກິເລດ, ໄຟທຸກທັງສິ້ນ, ຕັດສະຮູ້ຊອບໄດ້ໂດຍພະອົງເອງ. ຂ້າພະເຈົ້າຂໍອະພິວາດພະຜູ້ມີພະພາກເຈົ້າ ຜູ້ຮູ້, ຜູ້ຕື່ນ, ຜູ້ເບີກບານ. ພະທຳເປັນຄຳຂອງພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂ້າພະເຈົ້າຂໍນະມັດສະການພະທຳ, ພະສົງສາວົກຂອງພະຜູ້ມີພະພາກເຈົ້າເປັນຜູ້ປະຕິບັດດີແລ້ວ. ຂ້າພະເຈົ້າຂໍນອບນ້ອມແດ່ພະສົງ. ສາທຸ, ສາທຸ, ສາທຸ. ຊົ່ວໂມງທີ່ແລ້ວນີ້ເຮົາກໍນະທຳກັນມາຮອດຂໍ້ທີ 3 ອະສຸພະສັນຍາເນາະ. ສະນັ້ນ ຂ້ານ້ອຍຂໍໂອກາດອ່ານ ສັນຍາ 10 ປະການຄືນ, ທົບທວນເນາະ, ທົບທວນທັງ 10 ຂໍ້ເລີຍ ແລ້ວເຮົາຈະຕໍ່ສຸພະສັນຍາບໍ່ ຫຼືວ່າອາທິນນະວະສັນຍາ ກໍຈຶ່ງຄົ້ນຄວ້ານຳກັນເບິ່ງວ່າຜ່ານໄດ້ບໍ່ ຫຼືວ່າຈະຕໍ່ຕົວໃໝ່ເລີຍບໍ່ນະເຈົ້າ. ສະຫຼຸບຄີນັນທະສູດເປັນພາສາລາວ. ໃນສະໄໝໜຶ່ງ ພະພຸດທະເຈົ້າປະທັບຢູ່ວັດເຊຕະວັນ ໃນນະຄອນສາວັດຖີ. ໃນເວລານັ້ນ ພະກິລິມານັນທະສຸທະເຖລະກຳລັງອາພາດໜັກ ແລະ ເຈັບໄຂ້ຢ່າງຮຸນແຮງ. ພະອານົນໄດ້ເຂົ້າເຝົ້າພະພຸດທະເຈົ້າ ແລະ ຂໍໃຫ້ພະອົງໄປຢ້ຽມພະກິລິນັນທະ. ພະພຸດທະເຈົ້າໄດ້ຕັດວ່າ ບໍ່ຈຳເປັນຕ້ອງສະເດັດໄປດ້ວຍພະອົງເອງ, ແຕ່ໃຫ້ພະອານົນນຳສັນຍາ 10 ປະການໄປກ່າວແກ່ພະກິລິນັນທະ. ຖ້າໄດ້ຟັງແລ້ວ ອາການອາພາດຈະສະຫງົບລົງໄດ້. ຖ້າໄດ້ຟັງແລ້ວ ອາການອາພາດອາດຈະສະຫງົບລົງໄດ້. ສັນຍາ 10 ປະການນີ້ຄື ໜຶ່ງ ອະນິດຈະສັນຍາ ໃຫ້ເຫັນວ່າຮູບ, ເວທະນາ, ສັນຍາ, ສັງຂານ ແລະ ວິນຍານລ້ວນບໍ່ທ່ຽງ, ເກີດຂຶ້ນ ແລະ ດັບໄປ. ຂໍ້ທີສອງ ອະນັດຕະສັນຍາ ໃຫ້ເຫັນວ່າຮ່າງກາຍ, ອາລົມ ແລະ ສິ່ງຕ່າງໆ ບໍ່ແມ່ນຕົວຕົນທີ່ແທ້ຈິງ. ຂໍ້ທີສາມ ຄືຕົວທີ່ເຮົາສົນທະນາທີ່ຜ່ານມາຫັ້ນເນາະ, ມາຮອດຂໍ້ນີ້ແລ້ວເຈົ້າ. ອະສຸພະສັນຍາ ພິຈາລະນາຮ່າງກາຍວ່າເຕັມໄປດ້ວຍສິ່ງທີ່ບໍ່ສະອາດ ເຊັ່ນ ຜົມ, ເລັບ, ເລືອດ, ໜອງ ແລະ ຂອງເສຍຕ່າງໆ. ເຮົາອາດຈະໄດ້ຕໍ່ຂໍ້ທີສີ່ແລ້ວລະ, ເຮົາມາປຶກສາເບິ່ງນຳກັນເບິ່ງເນາະ. ຂໍ້ທີສີ່ນີ້ແມ່ນ ອາທິນນະວະສັນຍາ ພິຈາລະນາເຫັນໂທດຂອງຮ່າງກາຍວ່າເປັນສິ່ງທີ່ເກີດຂອງຄວາມເຈັບໄຂ້ ແລະ ທຸກຕ່າງໆ. ຂໍ້ທີຫ້າ ປະຫານະສັນຍາ ຝຶກຖິ້ມຄວາມຄິດຊົ່ວ ເຊັ່ນກະ ຄວາມໂລບ, ຄວາມໂກດ ແລະ ຄວາມຄິດບຽດບຽນ. ຂໍ້ທີຫົກ ວິລະຄະສັນຍາ ພິຈາລະນາໃຫ້ເກີດຄວາມຄາຍກຳໜັດ, ປ່ອຍວາງຕັນຫາ ແລະ ກິເລດ. ຂໍ້ທີເຈັດ ນິໂຣທະສັນຍາ ພິຈາລະນາຄວາມດັບສິ້ນແຫ່ງກິເລດ ແລະ ຄວາມທຸກຂະ. ຂໍ້ທີແປດ ສັບພະໂລເກ ອະນະວະພິລະສັນຕະສັນຍາ ບໍ່ຕິດພັນ ຫຼື ຫຼົງໃນສິ່ງຕ່າງໆຂອງໂລກ. ຂໍ້ທີເກົ້າ ສັບພະສັງຂາເລສຸ ອະນິດຈະສັນຍາ ເຫັນວ່າສັງຂານທັງປວງບໍ່ທ່ຽງ, ບໍ່ຄວນຍຶດໝັ້ນຖືໝັ້ນ. ເຫັນວ່າ ຂໍທວນຄືນເດີ, ເຫັນວ່າສັງຂານທັງປວງບໍ່ທ່ຽງ ແລະ ບໍ່ຄວນຍຶດຕິດ. ຂໍ້ທີ 10 ອານາປານະສະຕິ ການມີສະຕິກັບລົມຫາຍໃຈ, ຮູ້ຕົວເມື່ອຫາຍໃຈເຂົ້າ, ຮູ້ຕົວເມື່ອຫາຍໃຈເຂົ້າ. ຂອງການຟັງທຳ ຫຼັງຈາກພະອານົນໄດ້ນຳສັນຍາ 10 ປະການນີ້ໄປສະແດງແກ່ພະກິລິນັນທະ, ທ່ານໄດ້ຕັ້ງໃຈຟັງ ແລະ ພິຈາລະນາຕາມ. ອາການອາພາດຂ ອງທ່ານກໍສະຫງົບລົງ ແລະ ຫາຍຈາກໂລກໃນທີ່ສຸດ. ຂໍ້ຄິດຈາກພະສູດ. ພະສູດນີ້ສອນວ່າ ການເຈັບໄຂ້ບໍ່ໄດ້ຮັກສາດ້ວຍຢາພຽງຢ່າງດຽວ, ແຕ່ຈິດໃຈທີ່ສະຫງົບ, ມີສະຕິ ແລະ ເຂົ້າໃຈຄວາມຈິງຂອງຊີວິດ ກໍຊ່ອຍບັນເທົາທຸກຂະ ແລະ ນຳໄປສູ່ຄວາມສະຫງົບພາຍໃນໄດ້. ຂອບໃຈຫຼາຍໆທີ່ໃຫ້ໂອກາດຂ້ານ້ອຍທີ່ໄດ້ອ່ານນະ ສິ່ງທີ່ປະເສີດນະເຈົ້າ. ຖືວ່າເປັນອັນບຸນຫຼາຍທີ່ວ່າໄດ້ທົບທວນ ໄດ້ອ່ານເຈົ້າ. ເປັນຈັ່ງໃດນະເຈົ້າ? ຢາກເອົາຂໍ້ເກົ່າຄືນບໍ່ ຫຼືວ່າເຮົາຊິໄປໂຕທີເກົ້າທີ່ເຮົາສົນທະນາທຳກັນຢູ່ຫັ້ນ ແມ່ນອະສຸພະສັນຍາ ຂໍ້ທີ 3 ພິຈາລະນາວ່າຮ່າງກາຍເຕັມໄປດ້ວຍຄວາມບໍ່ສະອາດ ເຊັ່ນ ຜົມ ເລັບ ເລືອດ ໜອງ ແລະ ຂອງເສຍຕ່າງໆ. ຖ້າເຮົາຈະຕໍ່ໄປແມ່ນ ມື້ນີ້ແມ່ນຂໍ້ທີ 4 ອາທິນະວະສັນຍາ ພິຈາລະນາເຫັນໂທດຂອງຮ່າງກາຍວ່າເປັນທີ່ເກີດຂອງຄວາມເຈັບໄຂ້ ແລະ ທຸກຂະຕ່າງໆ ເຈົ້າ. ຂໍຄວາມເຫັນຈາກພີ່ນ້ອງ ຈາກເອື້ອຍໆນ້ອງໆໃນກຸ່ມອາຈານພ້ອມເດີ ວ່າເຮົາຈະເອົາຂໍ້ເກົ່າບໍ່ ຫຼືວ່າຈະໄປຂໍ້ໃໝ່ເຈົ້າ. ອາຈານຈະປິດໄມ ແລ້ວໃຫ້ຜູ້ໃດອອກຄຳເຫັນເນາະເຈົ້າ. ຂໍອະນຸຍາດປິດໄມເດີ. ໂດຍ ສະບາຍດີທຸກທ່ານເນາະ. ອັນນີ້ຂໍອະນຸຍາດ ອາທິດແລ້ວນີ້ເຮົາກໍໄດ້ຟັງ ໄດ້ສົນທະນາກັນ 2 ອາທິດຕໍ່ມາແລ້ວ ກໍເລື່ອງອະສຸພະສັນຍາເປັນແນວໃດ ທີ່ທຳໃຫ້ເຮົາເຫັນຮູ້ວ່າຮ່າງກາຍຂອງເຮົານີ້ມີຄວາມບໍ່ດີບໍ່ງາມຈັ່ງໃດ. ມີແຕ່ໜັງຫໍ່ຫຸ້ມກະດູກ ແລ້ວກໍເລືອດເອັນເສັ້ນ ໄສ້ໃຫຍ່ໄສ້ນ້ອຍ ຄວາມບໍ່ດີບໍ່ງາມຫຼັ່ງໄຫຼອອກມາຈາກທະວານທັງຫົກ ຈາກຊ່ອງທາງທັງຫົກ ຫູ ຕາ ນ້ຳມູກ ນ້ຳລາຍ ກໍເປັນສິ່ງທີ່ບໍ່ດີບໍ່ງາມ. ແຕ່ເຮົາບໍ່ເຄີຍຄິດເຖິງເລື່ອງນີ້ເລີຍ ກໍທຳໃຫ້ເຮົາເຂົ້າໃຈໃນຮ່າງກາຍຂອງຕົນເອງຫຼາຍຍິ່ງຂຶ້ນ. ແຕ່ທີນີ້ກໍຈະໄປຕໍ່ທີ່ຂໍ້ທີ 4 ເນາະ ກໍອາທິນະວະສັນຍາເປັນແນວໃດ? ຄືຈະຂໍອ່ານໜ້ອຍໜຶ່ງ. ເບິ່ງກ່ອນອານົນ, ພິກສຸໃນທຳມະວິໄນນີ້ ຢູ່ໃນປ່າກໍດີ, ຢູ່ທີ່ໂຄນໄມ້ກໍດີ, ຢູ່ໃນເຮືອນວ່າງເປົ່າກໍດີ, ຄວນພິຈາລະນາເຫັນດັ່ງນີ້ວ່າ ກາຍນີ້ມີທຸກຫຼາຍ, ມີໂທດຫຼາຍ. ເພາະສະນັ້ນ ອາພາດຕ່າງໆຈຶ່ງເກີດຂຶ້ນໃນກາຍນີ້ ຄື ໂລກຕາ, ໂລກຫູ, ໂລກດັງ, ໂລກລີ້ນ, ໂລກກາຍ, ໂລກຫົວ, ໂລກທີ່ໃບຫູ, ໂລກປາກ, ໂລກແຂ້ວ, ໂລກໄອ, ໂລກຫອບຫືດ, ໂລກໄຂ້ຫວັດ, ໂລກໄຂ້ຜິດ, ໂລກໄຂ້ເຊື່ອງຊຶມ, ໂລກໃນທ້ອງ, ໂລກລົມສະຫຼົບ, ໂລກບິດ, ໂລກຈຸກສຽດ, ໂລກຮາກເນົ່າ, ໂລກເຮື້ອນ, ໂລກຝີ, ໂລກກາກ, ໂລກມອງຂໍ້, ໂລກລົມບ້າໝູ, ໂລກອິດເປື່ອຍ, ໂລກຫິດດ່ານ, ໂລກຄຸດທະລາດຫູດ, ໂລກລະອອງບວມ, ໂລກອາຈຽນເລືອດ, ໂລກດີເດືອດ, ໂລກເບົາຫວານ, ໂລກເລເປັສ, ໂລກຝີ, ໂລກລິດສີດວງ, ເຈັບປ່ວຍທີ່ເກີດຈາກນ້ຳບີ, ເຈັບປ່ວຍທີ່ເກີດຈາກຂີ້ກະເທີະ, ເຈັບປ່ວຍທີ່ເກີດຈາກລົມ, ເຈັບປ່ວຍໄຂ້ສັນນິບາດ, ເຈັບປ່ວຍທີ່ເກີດຈາກການປ່ຽນແປງຂອງອາກາດ, ເຈັບປ່ວຍທີ່ເກີດຈາກການບໍລິຫານບໍ່ສະໝ່ຳສະເໝີ, ເຈັບປ່ວຍທີ່ເກີດຈາກການພາກພຽນເກີນກຳລັງ, ເຈັບປ່ວຍທີ່ເກີດຈາກຜົນຂອງກຳ, ຄວາມໜາວ, ຄວາມຮ້ອນ, ຄວາມຫິວ, ຄວາມກະຫາຍ, ອາການເຈັບຂັບຖ່າຍ, ອາການເຈັບຖ່າຍເບົາ, ຄວນພິຈາລະນາເຫັນວ່າເປັນໂທດໃນຮ່າງກາຍນີ້ ດ້ວຍປະການດັ່ງນີ້. ເບິ່ງກ່ອນອານົນ, ນີ້ເອີ້ນວ່າອາທິນະວະສັນຍາ. ຫຼັງຈາກອາທິດແລ້ວນີ້ ເຮົາໄດ້ທົບທວນໃນຮ່າງກາຍສິ່ງທີ່ບໍ່ດີບໍ່ງາມແລ້ວເນາະ ແລະ ໃນນີ້ກໍຍັງເຕັມໄປດ້ວຍໂລກໄພໄຂ້ເຈັບຕ່າງໆທີ່ສະສົມໄວ້. ເຮົາຈະມີທຸກຕະຫຼອດ, ແຕ່ບາງຄັ້ງກໍເພີດເພີນໄປຕາມອາລົມ. ສິ່ງທີ່ໄດ້ກ່າວມານີ້ມີຫຼາຍໂລກທີ່ເຮົາຍັງບໍ່ຮູ້ຊ້ຳວ່າແມ່ນໂລກອີ່ຫຍັງ, ຊື່ຈັ່ງໃດ. ບາງຊື່ກໍຄຸ້ນໆ, ບາງໂລກເຮົາກໍຈະບໍ່ຮູ້. ອັນນີ້ກໍເປັນພຽງຊື່ທີ່ຕັ້ງໃຫ້ຄວາມເຂົ້າໃຈໃນການເຈັບທຸກທໍລະມານໃນຮ່າງກາຍນີ້, ຈຶ່ງສອນໃຫ້ເຮົາຮູ້ວ່ານີ້ເປັນພຽງຄວາມທຸກທີ່ເຮົາໄດ້ຮັບ ແລະ ເປັນສິ່ງທີ່ຮູ້, ສິ່ງທີ່ຈິດຮັບຮູ້ໄດ້ວ່ານີ້ຄືຄວາມທຸກ, ແຕ່ແທ້ທີ່ຈິງຄືບໍ່ມີຈັ່ງໃດ. ແຕ່ເຮົາກໍຍັງເຈັບ, ກໍແມ່ນເຮົານີ້ແຫຼະເປັນຄົນເຈັບ, ເປັນຄົນປວດໃນໂລກຕ່າງໆ. ແມ້ແຕ່ລົມກໍທຳໃຫ້ເຮົາເຈັບ, ແມ້ແຕ່ຮ້ອນໜ້ອຍໜຶ່ງກໍບໍ່ສະບາຍ, ເຢັນກໍບໍ່ໄດ້. ທາດທັງສີ່ຖ້າບໍ່ສົມດຸນກັນກໍຈະທຳໃຫ້ເຈັບປວດ. ແຕ່ນີ້ເຮົາກໍບໍ່ເຄີຍຄິດເຖິງຈັກເທື່ອ. ເປັນສິ່ງທີ່ຄວນພິຈາລະນາໃນຊີວິດປະຈຳວັນຂອງເຮົາແຕ່ລະວິນາທີ. ໃນຄວາມເຈັບປວດຢ່າງນີ້ ເຮົາກໍຈະເພີດເພີນໄປຕາມອາລົມຄືວ່າ, ແຕ່ວ່າກໍຍັງແບບທີ່ວ່າຍັງຮັກໂລກນີ້ຢູ່, ຍັງຢາກເປັນມະນຸດ, ຍັງຢາກເກີດອີກ, ຍັງຢາກໃຊ້ຊີວິດຢ່າງດີ. ບາງຄັ້ງກໍອາດເຮັດໃຫ້ລືມໄປໄດ້ໃນເລື່ອງເຈັບໄຂ້ໄດ້ປ່ວຍ, ແຕ່ກໍວ່າເຈັບກໍທົນ, ບາງຄັ້ງຄວາມເຈັບປວດກໍຈະເຈັບປວດຕະຫຼອດໃນຮ່າງກາຍ, ປວດຫຼັງ, ປວດແອວ, ປວດເສັ້ນ, ປວດເອັນ, ສິ່ງບໍ່ສົມບູນໃນຮ່າງກາຍກໍທຳໃຫ້ເຮົາເຈັບປວດຕະຫຼອດ. ນີ້ເປັນພຽງຮ່າງກາຍ ແລະ ຍັງມີເຈັບໃຈອີກ, ສິ່ງທີ່ໄດ້ຍິນທຳໃຫ້ເຮົາເຈັບ. ທຸກສິ່ງທຸກຢ່າງທີ່ໄດ້ກ່າວໃນຂໍ້ 4 ນີ້ ກໍເປັນພຽງໂລກໄພໄຂ້ເຈັບທີ່ທຸກຄົນປະສົບ, ແຕ່ກໍບໍ່ໄດ້ໝາຍຄວາມວ່າເຮົາຕ້ອງທຸກທໍລະມານໃນສິ່ງທີ່ເຮົາເຈັບປ່ວຍຢູ່ນີ້. ເຮົາຄວນທຳຄວາມເຂົ້າໃຈວ່ານີ້ເປັນທາດດິນ ນ້ຳ ໄຟ ລົມ ທີ່ຈິດໄປຮູ້ບ່ອນນີ້ ແລະ ເຂົ້າໃຈວ່ານີ້ແຫຼະຄືຄວາມເຈັບ, ນີ້ແຫຼະເປັນເຮົາເຈັບ, ແຕ່ແທ້ທີ່ຈິງນະ ບໍ່ມີສິ່ງນີ້. ກໍຄ່ອຍໆຮຽນຮູ້ໄປນຳກັນເນາະ. ອັນນີ້ກໍຂໍຄວາມເຫັນຈາກທ່ານອື່ນວ່າມີຄວາມເຂົ້າໃຈ ແລ້ວກໍຊ່ອຍພິຈາລະນາ ຊ່ອຍກັນໃຫ້ຄວາມຮູ້ເຊິ່ງກັນແລະກັນ ແລ້ວກໍທ່ານອາຈານຈະໄດ້ເຕີມເຕັມບ່ອນນີ້. ສາທຸ. ເຊີນທ່ານອື່ນເດີວ່າມີຄວາມເຫັນຈັ່ງໃດ. ຂອບໃຈເອື້ອຍສີສົມພອນຫຼາຍໆ ທີ່ເອົາພະສູດມາອ່ານເຈົ້າ. ຊ່ອຍໃຫ້ພວກເຮົາໄດ້ມີການໄຕ່ຕອງຂຶ້ນຫຼາຍ. ເປັນສິ່ງທີ່ດີຫຼາຍໆແລ້ວລະເອື້ອຍ. ຂອບໃຈຫຼາຍໆເດີ. ມີຜູ້ໃດຊິອອກຄຳເຫັນກ່ຽວກັບອະທິນະວະສັນຍາບໍ່ເຈົ້າ? ຜູ້ໃດກໍໄດ້ເນາະ, ເອື້ອຍແມວ, ນ້ອງພົງ ຫຼືວ່າເອື້ອຍວັນ ຫຼືວ່າຜູ້ໃດກໍໄດ້, ອາຈານຈີບໍ, ນ້ອງນ້ອຍ, ນ້ອງນິນເຈົ້າ. ເຊີນເລີຍນະເຈົ້າ. ໂດຍ ຂ້ານ້ອຍຂໍອະນຸຍາດອອກຄຳເຫັນໜ້ອຍໜຶ່ງເນາະ. ອະນຸໂມທະນາບຸນນຳສີສົມພອນ. ກະອັນນີ້ກະຂໍ ອັນນັ້ນ ຂໍກ່າວຕາມຄວາມເຂົ້າໃຈເນາະ. ອັນຜິດພາດປະການໃດກໍຂໍໃຫ້ອາຈານ ແລ້ວກະຍາດຕິທຳເນາະ ຊົດຊ່ວຍຕື່ມ. ກະຄືອະທິນະວະສັນຍານີ້ກະເປັນຂໍ້ທີ່ ຖ້າເຮົາເອົາມາພິຈາລະນານຳໂຕເຮົາ ກະເຫັນໄດ້ວ່າ ເຮົາຍຶດຕິດວ່າເປັນເຮົາ ເປັນຕົວຕົນຂອງເຮົາ ເປັນຂອງຂອງເຮົານີ້ ມັນກະສະຫຼຸບແລ້ວມັນກະເປັນໂທດ ແລ້ວກະເປັນບໍ່ທີ່ໃຫ້ເກີດຄວາມທຸກຕ່າງໆເນາະ. ຍ້ອນຄວາມຍຶດຕິດວ່າມີຕົວຕົນຂອງເຮົາ ມີທຸກສິ່ງທຸກຢ່າງທີ່ເປັນຂອງເຮົາເນາະ. ເວລາຮ່າງກາຍບໍ່ສະບາຍມາ ກະຈິດໃຈມັນກະບໍ່ສະບາຍຕາມມາ ແລະ ເຮົາຍຶດຕິດເນາະ. ເວລາຍຶດຕິດມັນກະທຳມະດານີ້ ຖ້າເຮົາພິຈາລະນາ ມັນເຈັບ ມັນກະເປັນອາການ ມັນເປັນອາການຂອງຈິດ ຂອງເຈຕະສິກ ຂອງເຈຕະສິກເນາະ ເປັນເວທະນາ. ແລ້ວເວລາເຮົາຍຶດຕິດ ມັນກະເຮັດໃຫ້ໂທສະເກີດຂຶ້ນເນາະ ຄວາມບໍ່ສະບາຍໃຈກໍເກີດຂຶ້ນ ເພາະວ່າເຮົາຍັງບໍ່ທັນເຂົ້າໃຈວ່າເປັນຂະບວນການທຳງານຂອງຈິດ ຂອງເຈຕະສິກ ຂອງຮູບ ເພາະວ່າທັງສອງຢ່າງນີ້ກໍອາໄສຮູບເກີດ. ເຮົາກໍເຂົ້າໃຈວ່າ ໂອ້ ຫົວຂອງເຮົາເຈັບເນາະ ທ້ອງເຮົາບໍ່ສະບາຍເນາະ ຖອກທ້ອງເນາະ ເປັນໄຂ້ຫວັດເນາະ ເປັນນັ້ນເປັນນີ້ ມັນກໍຍ້ອນຄວາມຍຶດຕິດ ແລະ ຄວາມບໍ່ເຂົ້າໃຈມັນກໍຍ່ອມມີ ຈົນກວ່າວ່າເຮົາຊິປະຈັກແຈ້ງສະພາບທຳຕາມຄວາມເປັນຈິງພຸ້ນແຫຼະເນາະ. ຕາບໃດທີ່ບໍ່ທັນປະຈັກແຈ້ງ ກໍຄ່ອຍພິຈາລະນາກັນໄປ ຮຽນຮູ້ກັນໄປເນາະ. ຂ້ານ້ອຍເອງກັບເພື່ອນທຸກຄົນກໍເຊັ່ນດຽວກັນ ກໍມີອາຈານຜູ້ໜູນຫຼັງ ທາງຫຼັງຂອງພວກເຮົາ ກໍເປັນສິ່ງທີ່ປະເສີດ ເປັນສິ່ງທີ່ດີທີ່ສຸດ. ເວົ້າສະເພາະເລື່ອງໃນຮ່າງກາຍນີ້ ແຕ່ຫົວນີ້ກໍຫຼາຍໂລກເນາະ ຄືກັບສີສົມພອນໄດ້ກ່າວມາຫັ້ນແຫຼະ ຈັກຊິເຈັບຫົວ ຈັກຊິເປັນໄມເກຣນ ຈັກຊິຫຍັງສາລະພັດໂລກ. ເວົ້າເລື່ອງໂທດເນາະ ໂທດຂອງຮ່າງກາຍ ຫຼືວ່າຮູບເນາະ ແລ້ວກໍທັງຕາ ທັງຫຍັງກະໂລກຕາແດງ ຕາບວມ ຕາ ຈົກກະຕຸກໃນຕາເນາະ ຫຼາຍໂລກ. ເພາະວ່າເພິ່ນສອນໃຫ້ເຮົາພະຍາຍາມລົດລະຄວາມຍຶດຕິດຫັ້ນນະ ວ່າມັນເປັນ ມັນກະເປັນ ເຮົາກະຍັງເຂົ້າໃຈວ່າແມ່ນຮ່າງກາຍຫັ້ນແຫຼະເນາະ. ຕາບໃດທີ່ຍັງບໍ່ທັນປະຈັກແຈ້ງທຳມະຕາມສະພາບ ຕາມຄວາມເປັນຈິງ ມັນກະຊິຍັງຍຶດຕິດຢູ່ ແຕ່ວ່າກໍພະຍາຍາມລົດລະຄວາມຍຶດຕິດນີ້ລົງເທື່ອລະເລັກເທື່ອລະນ້ອຍ ເພາະວ່າເຮົາມາສຶກສາທຳມະກໍເພື່ອໃຫ້ເຂົ້າໃຈ ເພື່ອລົດການຍຶດຕິດວ່າເປັນຕົວເຮົາ ເປັນຂອງຂອງເຮົາເນາະ. ຫົວກໍວ່າຫົວຂອງເຮົາ ອີ່ຫຍັງກໍວ່າແມ່ນຂອງເຮົາເນາະ. ທັງໝົດທັງມວນກໍແມ່ນມັນບັງຄັບບັນຊາບໍ່ໄດ້ຫັ້ນແຫຼະ ມັນເກີດຂຶ້ນຕັ້ງຢູ່ດັບໄປເນາະ ເປັນອະນັດຕາ ແຕ່ເຮົາເຂົ້າໃຈວ່າເປັນອັດຕາຕະຫຼອດຢູ່. ກໍລົດ ຄ່ອຍໆພະຍາຍາມລົດລະ ຫຼືວ່າພະຍາຍາມລະຄາຍຄວາມຍຶດຕິດນີ້ລົງທີລະເລັກທີລະນ້ອຍເນາະ. ປັນຍາເກີດຂຶ້ນຍາມໃດກໍລົດລະຄວາມເຂົ້າໃຈຜິດລົງເທື່ອລະເລັກເທື່ອລະນ້ອຍ ຄວາມບໍ່ຮູ້ ຫຼືວ່າອະວິຊຊາເນາະ ລົງເທື່ອລະນ້ອຍ ເທື່ອລະເລັກເທື່ອລະນ້ອຍ. ຂໍ້ນີ້ກໍອະທິບາຍເຖິງໂທດຂອງຮ່າງກາຍ ໂທດຂອງທີ່ເຮົາຍຶດຕິດວ່າແມ່ນຮ່າງກາຍເຮົາ ແລ້ວກໍເພື່ອໃຫ້ເຂົ້າໃຈ ເພື່ອໃຫ້ຄ່ອຍຮັບຮູ້ເທື່ອລະເລັກເທື່ອລະນ້ອຍໄປເນາະ. ເອົາ ຂ້ານ້ອຍກໍຂໍມີຄຳຄິດຄຳເຫັນເທົ່ານີ້ກ່ອນ ກໍຂໍໃຫ້ໝູ່ເພື່ອນກັບໃຫ້ອາຈານເຕີມເຕັມໃຫ້ເນາະ. ໂດຍ. ໂດຍ ຂອບໃຈນະວັນຫຼາຍໆເຈົ້າ. ໄດ້ກ່າວມາກະແຈ້ງຂຶ້ນຕື່ມເນາະ. ອະທິນະວະສັນຍາ ເພິ່ນກໍວ່າ ອະທິນະວະແມ່ນໂທດໄພ, ສັນຍາກໍເປັນຄວາມຈຳ ຄວາມທີ່ຜ່ານມາເນາະ ຄືໝາຍຮູ້ເນາະ ເປັນໂທດໄພຂອງຮ່າງກາຍ. ເຫັນວ່າ ເຫັນວ່າຮ່າງກາຍເຮົາມັນກໍມີການແປປ່ຽນຕະຫຼອດ ແຕ່ນ້ອຍຈົນໃຫຍ່. ແລ້ວເລື່ອງເຈັບເປັນກໍມີການເຈັບເປັນ ກໍສາມາດເປັນໄດ້ທຸກຢ່າງ ອຸບັດຕິເຫດ ລົດຕຳ ໄຟໄໝ້ ນ້ຳຖ້ວມ ອຸທົກກະໄພຫຍັງກໍສາມາດເປັນໄດ້ທຸກຢ່າງ ເປັນນອນຕິດຕຽງ ແລ້ວກໍຍາມປ່ວຍ ຫຼືວ່າຍາມຊິຕາຍກໍເຈັບ ກໍທໍລະມານເນາະ ຮ່າງກາຍເນາະ. ຄັນເວົ້າເລື່ອງທາງຮ່າງກາຍ ຄັນເວົ້າເລື່ອງທາງນັ້ນນະ ນາມນະ ຄືຈິດໃຈກໍ ຮ່າງກາຍມີການປ່ຽນແປງ ເຖົ້າຂຶ້ນແບບບໍ່ງາມຄືເກົ່າບໍ ປ່ຽນແປງໄປກໍບໍ່ພໍໃຈ ແລ້ວມັນຄືມະນຸດເຮົາບໍ່ຮູ້ຕາມຄວາມເປັນຈິງ ແລ້ວມັນກໍສວນທາງກັບຄວາມຕ້ອງການ. ຖ້າເຮົາບໍ່ພິຈາລະນາ ຫຼືບໍ່ໄດ້ຟັງຄຳສອນຂອງພະພຸດທະອົງ ຖ້າເຮົາໄດ້ຟັງ ແລະ ໄດ້ພິຈາລະນາ ເຮົາກໍຈະເຂົ້າໃຈວ່າມັນເປັນສິ່ງທີ່ມີຈິງ ມັນຕ້ອງເປັນແບບນັ້ນນະ ເຮົາກໍເຂົ້າໃຈ ແລະ ເຊິ່ງຈະເຂົ້າໃຈວ່າມັນເປັນສິ່ງທີ່ມີຈິງ ເປັນຄວາມວ່າງເປົ່າທີ່ບໍ່ມີຫຍັງເລີຍ. ໄດ້ຈັ່ງໃດກໍຄືເຮົາກໍໄດ້ມາຊ່ອຍກັນພິຈາລະນາ ຈະໄດ້ເຫັນຕົວນັ້ນນະ ເຫັນໂທດຂອງຮ່າງກາຍຕົວນັ້ນ ຊ່ອຍກັນຕື່ມອີກເນາະ. ແມ່ນນ້ອງນຸ່ງ ຫຼືວ່າເອື້ອຍ ຫຼືພີ່ນ້ອງຜູ້ໃດຊິຊ່ອຍເນາະ. ຂ້ານ້ອຍຫັ້ນຊິປິດໄມ ແລ້ວກະໃຫ້ຜູ້ອື່ນຊ່ອຍຕໍ່ເນາະ. ຂໍອະນຸຍາດປິດໄມກ່ອນເຈົ້າ. ຂອບໃຈເຈົ້າ. ເຈົ້າ ສະບາຍດີທຸກທ່ານ. ກາບທ່ານອາຈານທັງສອງ ແລ້ວກະພີ່ໆນ້ອງໆ ສະຫວັດດີທຸກພີ່ໆນ້ອງໆທຸກທ່ານ. ກະຂອບໃຈນ້ອງເສັງເນາະ ແລ້ວກະນ້ອງພອນ ທີ່ເພິ່ນໄດ້ເອົາບົດສັນຍານີ້ຂຶ້ນມາຖາມໝູ່ເຮົາ ແລ້ວກະໃຫ້ພວກໝູ່ເຮົາຊ່ອຍກັນພິຈາລະນາ. ແລ້ວກະເໝືອນຂໍ້ທີ່ຜ່ານໆມາເນາະ ຂໍ້ສັນຍາ 10 ປະການນີ້ ເຮົາກະສຶກສາມານຳກັນ ເລີ່ມຕົ້ນມາແລ້ວ. ກະຂ້ານ້ອຍກະໄດ້ຂໍ້ຄິດຢູ່ຢ່າງໜຶ່ງວ່າ ຟັງທີ່ນ້ອງເສັງເພິ່ນເອົາມາທົບທວນ ແລ້ວກະນ້ອງພອນເພິ່ນກະອະທິບາຍເປັນພາສາລາວງົດງາມໃນການແຈ້ງອອກມາອີກເທື່ອໜຶ່ງ ແຕ່ລະຂໍ້ ແຕ່ລະຂໍ້ ລາຍລະອຽດວ່າເປັນຈັ່ງໃດ ໃນທີ່ພະພຸດທະອົງເພິ່ນສອນໃຫ້ເຮົາກຳນົດຮູ້ໃນສັນຍາ 10 ປະການນີ້. ແລ້ວກະສິ່ງທີ່ເຈົ້າຂອງໄດ້ຄິດພິຈາລະນາໄຕ່ຕອງນຳ ກະຄືວ່າ ໂອ້ ພະພຸດທະເຈົ້ານີ້ເພິ່ນ ອົງສາສະດານີ້ ເພິ່ນສອນແຕ່ໝູ່ເຮົາໃຫ້ເຫັນແຕ່ແນວບໍ່ງາມເດ້. ບາງເທື່ອກະຄິດແບບຮ້າຍໆວ່າ ໂອ້ຍ ມັນກະມີແນວງາມຢູ່ເດນໍ ພະພຸດທະອົງເອີຍ ເປັນຫຍັງນໍ ວ່າຊັ້ນ. ຮ່າງກາຍຜູ້ລາງຄົນກະຄືງາມແທ້ ເກີດມາກະມີປະໂຫຍດແດ່ຢູ່ເດ້ ເຫັນໄດ້ມາເກີດ ໄດ້ມາຍິນ ຢ່າງໜ້ອຍກະໄດ້ມາໄດ້ຍິນສຽງ ໄດ້ຟັງພະທຳຂອງພະພຸດທະອົງ. ຂ້ານ້ອຍວ່າອັນນີ້ກະເປັນປະໂຫຍດຂອງຮ່າງກາຍຢູ່. ແຕ່ວ່າຄັນມາພິຈາລະນາເຂົ້າໄປເລິກໆແລ້ວ ກະຈະແມ່ນເພິ່ນມີຄວາມຫວັງດີ ຢາກໃຫ້ໝູ່ເຮົານີ້ອອກຈາກສິ່ງນີ້ໄປໃຫ້ມັນສຸດ ໃຫ້ມັນແລ້ວ ເພາະວ່າມັນກະເປັນສິ່ງທີ່ຮ້າຍອີ່ຫຼີ. ເພິ່ນແນວເຫັນແຕ່ໃຫ້ເຮົາເຫັນແນວຮ້າຍເດ້. ເພາະວ່າຫຍັງ? ເພາະວ່າບໍ່ວ່າແມ່ນຢູ່ໝ່ອງໃດຄືກັນ ງົດງາມປານໃດກໍຕາມ ຄິດວ່າບໍ່ມີໂທດບໍ? ຕອນນີ້ເຮົາມາເຖິງເລື່ອງໂທດເນາະ. ຕອນແລກເພິ່ນກໍເວົ້າເຖິງເລື່ອງອະນິດຈະສັນຍາ ອະນັດຕະສັນຍາ ອະສຸພະສັນຍາ ມີແຕ່ແນວໃຫ້ເຮົາເຫັນຄວາມຂີ້ຮ້າຍທັງນັ້ນເລີຍ. ຕອນນີ້ກໍມາໃຫ້ເຫັນໂທດອີກ. ໂອ້ຍ ວ່າຊັ້ນ ພະພຸດທະອົງຄືມາໃຫ້ເຫັນແຕ່ແນວຮ້າຍແທ້. ຜູ້ເພິ່ນຢູ່ໃນສະຫວັນເດ້ ວ່າຊັ້ນ ເພິ່ນກໍຄືງາມແທ້ ເພິ່ນກໍຄືຊິບໍ່ເຈັບບໍ່ໄຂ້ໄດ້ປ່ວຍເດ້ ຊິເຫັນໂທດຈັ່ງໃດນໍ ຂ້ານ້ອຍ. ແຕ່ວ່າຄິດມາເບິ່ງແລ້ວ ຕາມຄຳທີ່ພະພຸດທະອົງເພິ່ນຕັດສອນ ກໍໄດ້ຍ້ອນເຂົ້າໄປຫາຂໍ້ວ່າ ທີ່ພະພຸດທະອົງເພິ່ນຕັດສອນວ່າ ນີ້ມັນທຸກເດີ ໝູ່ເຮົາເອີຍ ພວກສັດໂລກເອີຍ ມັນຄືທຸກ ແມ່ນເຈົ້າເຫັນສຸກຢູ່ ມັນກໍຄືທຸກ. ນີ້ລະມັນມີຄວາມບໍ່ທ່ຽງ ມັນເປັນອະນິດຈະສັນ ມັນມີຄວາມບໍ່ທ່ຽງແທ້ແນ່ນອນ ແປປ່ຽນທຸກສິ່ງທຸກຢ່າງ. ມັນບໍ່ມີໂຕຕົນເດ້ ໝູ່ເຈົ້າໄປຍຶດຕິດຢູ່ອີ່ຫຍັງ ເປັນແຕ່ຂີ້ດຽດ ເປັນແຕ່ຂີ້ຮ້າຍທັງນັ້ນເລີຍທີ່ເກີດມານີ້. ແລ້ວກະນີ້ມາຂໍ້ສີ່ວ່າມັນມີໂທດເດ້ ເກີດມາຮັບເອົາໝົດແຫຼະໂທດໄພຕ່າງໆ. ເທວະດາເພິ່ນອາດຊິບໍ່ເຈັບໄຂ້ໄດ້ປ່ວຍເນາະ ຂ້ານ້ອຍກໍບໍ່ຮູ້ເພິ່ນນະ ແຕ່ວ່າເພິ່ນກໍຄືຊິມີຄວາມສຸກຢູ່ ແຕ່ວ່ານັ້ນກໍຄືທຸກເດ້ ມັນກໍມີໂທດ. ໃນທີ່ສຸດແລ້ວເຈົ້າກໍຍັງຕ້ອງໄປເກີດ ໄປວຽນວ່າຍຕາຍເກີດຄືເກົ່າ. ສະຫວັນ ຂ້ານ້ອຍກໍໄດ້ຍິນວ່າແມ່ນຢູ່ ໝູ່ເຈົ້າເຮັດບຸນມາ ກໍໄປໄດ້ໃຊ້ ກໍສ່ຳຄົນມີເງິນນີ້ລະ ໄປຊື້ຂອງ ຈ່າຍເບິດແລ້ວ ຊິຫຼົບໄປຢູ່ໃສລະ? ກໍໄດ້ຫຼົບມາຫາເງິນຫາຄຳຄືເກົ່າ. ບາງເທື່ອທຸກຍາກອີກຄືເກົ່າ ຫຼົບໄປຄືເກົ່າ. ບໍ່ໄດ້ມີອີ່ຫຍັງແນ່ນອນເລີຍ ບໍ່ມີອີ່ຫຍັງຈີລັງເລີຍ ຄັນເຮົາຍັງຢູ່ໃນວັງວົນສັງສາລະວັດນີ້. ອັນນີ້ກໍຄືເປັນຂໍ້ຄິດທີ່ຂ້ານ້ອຍໄດ້ຟັງມາ ແລ້ວກໍມີຄວາມຊາບຊຶ້ງຫຼາຍໃນພະທຳຄຳສອນຂອງພະອະລະຫັນຕະສຳມາສຳພຸດທະເຈົ້າ. ເພິ່ນມີແຕ່ໃຫ້ໝູ່ເຮົານີ້ພິຈາລະນາເຫັນໂທດ ໝູ່ເຮົາກໍເຫັນກັນຢູ່ຄູ່ມື້ນັ້ນລະ ແຕ່ວ່າກໍບໍ່ໄດ້ເຂັດບໍ່ໄດ້ຫຼາບດອກ ຍັງບໍ່ທັນເຖິງຂັ້ນວ່າໄດ້ເຂັດໄດ້ຫຼາບອີ່ຫຍັງດອກ ພໍຊິແບບວ່າ ໂອ້ຍ ເຫັນແລ້ວຊິເບື່ອຊິໜ່າຍ ຢາກອອກຈາກນີ້ໄປນັ້ນນະ. ຜູ້ລາງຄົນກໍແມ່ນຢູ່ ກໍຍັງໃຝ່ໃຈ ກໍຍັງສຶກສາທຳຢູ່ລະລະ ເອົາບຸນ ເຂົາກໍແຫ່ແຫນກັນໄປ ຟັງໝ່ອງຫັ້ນຟັງໝ່ອງນີ້ ຫຍັງກໍວ່າໄປລະ ກໍໄປກິນດີມີສຸກ ນອນຫາໝ່ອງທີ່ມັນງາມໆ ນອນຄືເກົ່າ ບໍ່ໄດ້ເຫັນໂທດເຫັນໄພຫຍັງດອກ ຄັກໆ. ຂ້ານ້ອຍກໍຍັງໝັ້ນໃຈຕົງນີ້ວ່ານີ້ ຊິອອກຈາກສັງສາລະວັດໄດ້ນີ້ ມັນຕ້ອງໃຈເດັດອີ່ຫຼີ ຕ້ອງຫວັງອີ່ຫຼີ ຕ້ອງໃຝ່ອີ່ຫຼີ ຈັ່ງຊິໄປຮອດຈຸດນັ້ນ. ແຕ່ວ່າກໍແນ່ນອນວ່າກວ່າຊິໄປເຖິງຈຸດນັ້ນ ມັນບໍ່ແມ່ນເລື່ອງງ່າຍ. ອັນແນວຊິພາເຮົາລົງໄປທາງຕ່ຳ ບໍ່ໄດ້ໄປເຫັນໂທດເດ້ ເຫັນແຕ່ແນວມ່ວນ ເຫັນໂທດກໍແມ່ນຢູ່ ກໍຟ້າວປິດໆໄວ້ ລືມເລັວກວ່າຊິໄປຮອດໝ່ອງນັ້ນ. ອັນນີ້ກໍຄືເປັນຂໍ້ທີ່ຂ້ານ້ອຍພິຈາລະນາໂຕຂ້ານ້ອຍເອງເດ້ ວ່າ ໂອ້ຍ ຈະແມ່ນຍາກແທ້ ພະທຳຄຳສອນຂອງພະພຸດທະອົງ ເລິກເຊິ່ງແທ້ ມັນຂັດຕໍ່ກິເລດຂອງມະນຸດເຮົາແທ້ນັ້ນນະ. ຊິໃຫ້ເຫັນຄວາມບໍ່ທ່ຽງບໍ ໃຫ້ກຳນົດຮູ້ຄວາມເຫັນບໍ່ທ່ຽງບໍ ໄດ້ແວັບໜຶ່ງເທົ່ານັ້ນລະ ລືມແລ້ວ. ມັນເປັນອະນິດຈັງເດີ ວ່າຊັ້ນ ມັນບໍ່ມີຕົວຕົນເດີ ແນວໝູ່ນີ້ ວ່າຊັ້ນ ເປັນຕາລັງກຽດ ເປັນຕາຂີ້ດຽດຂີ້ຮ້າຍເດ້ ໃຫ້ເຫັນໂທດມັນເດີ ວ່າຊັ້ນ. ເກີດມາມີໂລກມີໄພ ເຫັນຢູ່ ປ່ວຍຢູ່ ມື້ວານນີ້ປ່ວຍຢູ່ ແວບໆຢູ່ ແຕ່ວ່າພໍຟື້ນຂຶ້ນມາລະ ອ້າວ ສູ້ກັນໃໝ່ ສູ້ກັນໄຫຼໄປກໍຕາມກິເລດ. ອັນນີ້ເຈົ້າຂອງເດ້ ຂ້ານ້ອຍເວົ້າຫາເຈົ້າຂອງກ່ອນ ເຫັນແລ້ວ ໂອ້ຍ ກໍມາພິຈາລະນາວ່າ ບໍ່ແມ່ນງ່າຍເລີຍເນາະ ພະພຸດທະອົງເອີຍ. ຂ້ານ້ອຍກໍຄືຊິເປັນບຸນໄດ້ມາຟັງ ແຕ່ວ່າກໍຄືຍາກແທ້ນັ້ນນະ. ບໍ່ຕ້ອງໄປເວົ້າເຖິງຜູ້ທີ່ຊິໄດ້ບໍ່ໄດ້ຫັນໜ້າມາ ບໍ່ມີໃຜ ຜູ້ທີ່ເພິ່ນບໍ່ໄດ້ພໍ້ກັນລະຍານະມິດ ບໍ່ໄດ້ພໍ້ຄູບາອາຈານທີ່ສອນເຮົາ ທີ່ນຳທາງເຮົາ ຄອຍອະທິບາຍໃຫ້ເຮົາຟັງ ໃນທາງທີ່ຊິອອກຈາກໝ່ອງນີ້ ໝ່ອງສັງສາລະວັດນີ້. ນີ້ລະ ຂ້ານ້ອຍກໍໄດ້ຂໍ້ຄິດ ແລ້ວກໍເວົ້າຄວາມຮູ້ສຶກຂອງເຈົ້າຂອງວ່າ ຄວາມຍາກໃນການພິຈາລະນາ ແຕ່ວ່າກໍຍາກຢູ່ ແຕ່ວ່າກໍຄົງ ໝູ່ເຮົາກໍຄົງຊິຄ່ອຍໆໄປຈັ່ງຊີ້. ກໍມີເທົ່ານີ້ ຂ້ານ້ອຍ ເປັນການລຳພຶງເນາະ ຈັກຊິແມ່ນໄດ້ອີ່ຫຍັງ ແຕ່ວ່າກໍເປັນໃນຄວາມຄິດ ພໍຟັງແລ້ວກໍໄດ້ເກີດຄວາມຄິດຈັ່ງຊີ້ ພິຈາລະນາແບບນີ້ຂຶ້ນມາ ຂ້ານ້ອຍ ສາທຸເຈົ້າ. ເຊີນພີ່ນ້ອງທ່ານອື່ນໆ ມາຊ່ອຍກັນເຈົ້າ. ໂດຍ ສະບາຍດີອີກເທື່ອໜຶ່ງເນາະ ສະບາຍດີທ່ານອາຈານ ແລະ ສະບາຍດີຍາດໃນກຸ່ມທຸກໆທ່ານ. ຂ້ານ້ອຍກໍຢາກຂໍມີຄຳເຫັນເນາະ ກັບຂໍ້ 4 ໃນການພິຈາລະນາຂໍ້ 4 ເທົ່າທີ່ອ່ານຫົວຂໍ້ມັນລະກະ ເພິ່ນອະທິບາຍໄວ້ໜ້ອຍໜຶ່ງຢູ່ນີ້ເນາະ ຄືອະພິວາສັນຍາເນາະ ການພິຈາລະນາເຫັນຄວາມເຈັບໄຂ້ຂອງຮ່າງກາຍ ແລະ ໂທດຂອງຮ່າງກາຍ. ຂ້ານ້ອຍເຂົ້າໃຈວ່າເພິ່ນໜ້າຈະຢາກໃຫ້ເຮົາພິຈາລະນາວ່າຮ່າງກາຍຂອງເຮົານີ້ມັນປ່ຽນແປງເນາະ ມັນເປັນອະນິດຈັງ ມັນຄືມີຕີນ ມີມື ມີຫົວໃຈ ທຸກຢ່າງສາມາດເຈັບໄຂ້ເຈັບປ່ວຍໄດ້ໝົດເນາະ. ຄືເອື້ອຍພອນເພິ່ນແຈກແຈງອອກມາວ່າມີຫຼາຍອັນນະ ແຕ່ລະຢ່າງຫັ້ນກໍປົວຕ່າງກັນເນາະ. ຄືເຮົາເຈັບທ້ອງ ເຮົາກໍມີຢາແກ້ເຈັບທ້ອງເນາະ ເຈັບຫົວກໍມີຢາແກ້ເຈັບຫົວເນາະ. ການແກ້ໄຂແຕ່ລະຈຸດ ແຕ່ລະການເຈັບປ່ວຍ ມັນກໍຈະມີວິທີຮັກສາແຕກຕ່າງກັນໄປເນາະ. ແຕ່ຂ້ານ້ອຍເຂົ້າໃຈວ່າເພິ່ນຢາກໃຫ້ພິຈາລະນາວ່າຮ່າງກາຍປ່ວຍ ມັນກໍຕ້ອງມີການຮັກສາເນາະ ເພາະວ່າຮ່າງກາຍເຮົາທຸກພາກສ່ວນເກີດຂຶ້ນ ແລ້ວມີການປ່ຽນແປງໄປຕະຫຼອດເນາະ. ຄືມື້ນີ້ສຸຂະພາບດີ ມື້ໜ້າກັບເຈັບປ່ວຍໄດ້ເນາະ ຂາຍ່າງດີໆ ມື້ໜ້າອາດຈະຂາຫ້ານ ເອັນພິກບໍ ອີ່ຫຍັງກໍເປັນໄປໄດ້ເນາະ ເພາະວ່າມັນເປັນອະນິດຈັງ ມັນມີການປ່ຽນແປງຕະຫຼອດເນາະ ແລ້ວມັນກໍເປັນອະນັດຕາທີ່ມັນບໍ່ສາມາດຄວບຄຸມໃຫ້ມັນຄືເກົ່າໄດ້ຕະຫຼອດ. ຂ້ານ້ອຍຄິດວ່າເພິ່ນຢາກໃຫ້ພິຈາລະນາຮ່າງກາຍເຮົາມັນມີການປ່ຽນແປງ ແລ້ວກໍບໍ່ສາມາດຄວບຄຸມໃນການປ່ຽນແປງນີ້ໄດ້. ຖ້າເຈັບປ່ວຍກໍມີການປິ່ນປົວໄປຕາມອາການ. ສຳຄັນກໍຄືໃຈເຮົານີ້ເນາະ ບໍ່ຢາກໃຫ້ໄປຍຶດຕິດ ເພາະວ່າຮ່າງກາຍຊົ່ວຄາວທີ່ວ່າເຮົາອາໄສຢູ່ໃນນີ້ ມັນມີການປ່ຽນແປງ ກໍໃຫ້ຮັກສາໄປຕາມອາການເນາະ. ມີແຕ່ໃຈຫັ້ນບໍ່ໃຫ້ໄປຍຶດຕິດ ວ່າຕ້ອງທໍລະມານກັບຄວາມເຈັບປ່ວຍນີ້ ຕ້ອງໂສກຕ້ອງເສົ້າວ່າເຮົາບໍ່ສະບາຍ ເຈັບຂາ ເຈັບທ້ອງ ເຈັບຫົວ ບໍ່ຄວນໄປຍຶດຕິດເນາະ. ຂ້ານ້ອຍຄິດວ່າເພິ່ນໃຫ້ພິຈາລະນາເຖິງການປ່ຽນແປງຂອງຮ່າງກາຍ ແລ້ວກະຄວາມເປັນອະນັດຕາທີ່ບໍ່ສາມາດຄວບຄຸມໃຫ້ມັນບໍ່ມີການປ່ຽນແປງໄດ້. ອັນນີ້ແມ່ນຂ້ານ້ອຍຈັບໃຈຄວາມຈາກເພິ່ນຢາກໃຫ້ພິຈາລະນາເນາະ. ເຊິ່ງລາຍລະອຽດເພີ່ມເຕີມ ຂ້ານ້ອຍກໍຢາກຂໍໃຫ້ຜູ້ຮູ້ ແລ້ວກະທ່ານອາຈານເນາະ ລົງລາຍລະອຽດຕື່ມ. ຂໍມີຄຳເຫັນເທົ່ານີ້ນະເຈົ້າ. ຂອບໃຈເຈົ້າ. ໂດຍ ຂອບໃຈນ້ອງນ້ອຍຫຼາຍໆ ຂອບໃຈເອື້ອຍແມ່ຫຼາຍໆ. ຄືນ້ອງນ້ອຍກ່າວມາວ່າ ເຊິ່ງມັນບັງຄັບບັນຊາບໍ່ໄດ້ ເພິ່ນກໍຢາກໃຫ້ເຫັນວ່າມັນບໍ່ແມ່ນເຮົາແຫຼະ ມັນແມ່ນສິ່ງທີ່ເກີດຂຶ້ນຈາກເຫດ ທຳທີ່ເກີດຈາກເຫດ ຄືມັນເກາະກ່າຍກັນຂຶ້ນ ມີສິ່ງນັ້ນລະກໍຈຶ່ງມີສິ່ງນີ້ເກີດຂຶ້ນ ຄືມັນເປັນທຳທີ່ເກີດຈາກເຫດ ຄືມັນບໍ່ແມ່ນເຮົາ ຄືຄວາມເຈັບຄວາມໄຂ້ນະ ມັນກໍເປັນໄປຕາມການວ່າບໍ່ທ່ຽງ ການບໍ່ປ່ຽນແປງ ເຊິ່ງວ່າມັນບໍ່ມີເຮົາໃນນັ້ນ ເຮົາບໍ່ສາມາດບັງຄັບບັນຊາໄດ້ເລີຍວ່າຮ່າງກາຍ ແລ້ວກໍເວົ້າເລື່ອງມັນປ່ຽນແປງ ເລື່ອງຄວາມບໍ່ງາມ ຈິດໃຈເຮົາກໍບໍ່ພໍໃຈ ແລ້ວມັນກໍຢາກງາມຕະຫຼອດ ຢາກແຂງແຮງຕະຫຼອດ ໃຈເຮົາກໍ ເວົ້າເລື່ອງໃຈເນາະ ເວົ້າເລື່ອງນາມ ເວົ້າເລື່ອງຮູບເລື່ອງນາມ ກໍມັນປ່ຽນແປງ ແລ້ວກໍເປັນທຸກ ເຊິ່ງວ່າໃຫ້ເຫັນວ່າ ຊຶ່ງມັນບໍ່ແມ່ນເຮົານະ ຄັນມັນບໍ່ແມ່ນເຮົາ ບໍ່ສາມາດບັງຄັບບັນຊາໄດ້ ແລ້ວເຮົາກໍບໍ່ທຸກນຳໂຕນີ້ ບໍ່ຕິດຂ້ອງໂຕນີ້ ສ່ວນຫຼາຍ ກໍບໍ່ແມ່ນສ່ວນຫຼາຍ ກໍຄືຄວາມຈິງແລ້ວ ເຮົາກໍຕິດຂ້ອງຫົກຊ່ອງທາງນີ້ນະ ເຮົາຕິດຂ້ອງຍຶດວ່າເປັນເຮົາ ເປັນເຂົາ ຄືເຮົາໄປ ຜູ້ຍິງແລ້ວກໍມັກຜູ້ຊາຍທີ່ໜ້າຕາດີ ຫຼືວ່າງາມ ຜູ້ຊາຍຄືກັນມັກຜູ້ຍິງທີ່ງາມນີ້ ເຊິ່ງນັ້ນບໍ່ແມ່ນຍ້ອນສິ່ງເຫຼົ່ານັ້ນວ່າງາມ ຫຼືວ່າບໍ່ງາມ ຫຼືວ່າເປັນ ແຕ່ມັນຍ້ອນຄວາມຕິດຂ້ອງຂອງຫົກຊ່ອງທາງນີ້ ຖ້າເຮົາເຂົ້າໃຈວ່າສິ່ງເຫຼົ່ານີ້ມັນບໍ່ແມ່ນຂອງເຮົາ ເຮົາບໍ່ຍຶດບໍ່ຕິດ ມັນກໍຈະເບົາບາງລົງ ແລະ ໃນທີ່ສຸດເຮົາກໍຈະບໍ່ຫຼົງຜິດໄດ້ນະ ເຮົາເພີ່ມເຕີມພິຈາລະນາຊ່ອຍກັນເນາະ ຢາກໃຫ້ເຂົ້າເຖິງວ່າສະພາບຄວາມວ່າງເປົ່າແຫຼະ ທີ່ບໍ່ມີເຮົານັ້ນແຫຼະ ພິຈາລະນາໂຕໃດກໍໄປບ່ອນນັ້ນໝົດ ຄືອາຈານເພິ່ນ ເຮົາຊິຖາມຄຳຖາມໃດ ເພິ່ນກໍຕອບໄດ້ໝົດ ສຸດທ້າຍກໍລົງຄຳທີ່ວ່າບໍ່ມີເຮົາ ໂຕນີ້ປະເດັນຄືພວກເຮົາໄດ້ສຶກສາກັນມາແລ້ວ ຮູ້ແລ້ວ ແລ້ວຈະເຂົ້າໃຈສະພາວະໂຕນີ້ໄດ້ຈັ່ງໃດ ກໍຄືມາໄຕ່ຕອງແຕ່ລະອັນ ແຕ່ລະອັນມາ ແລະ ໃນທີ່ສຸດເຮົາກໍຈະກະຈ່າງແຈ້ງໂຕທີ່ວ່າບໍ່ມີເຮົາ ເພາະມັນບັງຄັບບັນຊາບໍ່ໄດ້ເລີຍ ແຕ່ລະອັນ ຂ້ານ້ອຍກໍອາດຈະເວົ້າບໍ່ອາດ ຂ້ານ້ອຍເວົ້າບໍ່ແຈ້ງ ແຕ່ຜູ້ອື່ນກໍຊ່ອຍກັນເອົາໃຫ້ມັນແຈ້ງຕື່ມ ໃຫ້ເຮົາໄປເຂົ້າເຖິງເຫັນສະພາວະທຳໂຕນັ້ນໃຫ້ໄດ້ຫັ້ນນະ ຊ່ອຍກັນພິຈາລະນາໄປແຕ່ລະອັນ ແຕ່ລະອັນໄປ ຂໍອະນຸຍາດໃນກຸ່ມເພີ່ມເຕີມເນາະ ແລ້ວຈຶ່ງໃຫ້ອາຈານອະທິບາຍເພີ່ມເຈົ້າ. ຂ້ານ້ອຍກໍຊິປິດໄມກ່ອນເຈົ້າ ຂອບໃຈຫຼາຍໆເຈົ້າ. ໂດຍ ສະບາຍດີ ກາບສະບາຍດີທ່ານອາຈານ ແລະ ສະບາຍດີທຸກໆທ່ານ. ຂ້ານ້ອຍຂໍອະນຸຍາດສະແດງຄວາມເຫັນເນາະ ໂດຍຂໍກາບອະນຸໂມທະນານຳຕາຕາພອນ ເອື້ອຍເສັງ ເອື້ອຍນ້ອຍ ຕາແມວເນາະ ໂດຍ ແລະກະແມ່ທີ່ໄດ້ອະທິບາຍ ກໍໄດ້ອະທິບາຍສາທະຍາຍມາໄດ້ແຈ່ມແຈ້ງຫຼາຍ ໂດຍໜ້າຟັງ ໂດຍຕອນທີ່ຕາຕາແມວບອກວ່າ ພວກເຮົານີ້ແບບ ທີ່ວ່າບໍ່ເຫັນໂທດເນາະ ໂດຍຄ້າຍໆວ່າບໍ່ຫຼາບບໍ່ຈື່ເນາະ ຈາກທີ່ຟັງມາໃນອະສຸພະສັນຍາ ຫຼືວ່າອາທິນະວະສັນຍານີ້ ຂ້ານ້ອຍກໍ ຄັນຊິເວົ້າແບບຕົງໄປຕົງມາກໍຕື່ນຍຸກເນາະ ເພາະວ່າກໍຖືກກັບເຈົ້າຂອງອີ່ຫຼີເລີຍ ເຮົາທັງໆທີ່ວ່າເຮົາໄດ້ຟັງມາກໍຫຼາຍເທື່ອ ພິຈາລະນາ ແຕ່ວ່າການຊິແບບວ່າເຫັນໂທດເຫັນໄພອີ່ຫຼີຫັ້ນນະ ໂດຍແບບວ່າ ໂອ້ ເຂັດຫຼາບອີ່ຫຼີ ກໍຍັງຍາກ ແລະກໍເປັນເລື່ອງໄກໂຕຫຼາຍ ເພາະວ່າເຮົາກໍຍັງມີຄວາມຮັກ ຄວາມປາດຖະໜາ ຄວາມຝັກໃຝ່ໃນຄວາມງາມ ໃນຄວາມສະບາຍຫຍັງຕ່າງໆຫັ້ນນະ ເພາະວ່າກໍທີ່ຈິງກໍດ້ວຍການສັ່ງສົມຂອງເຮົາເນາະ ມາ ໂອ້ ບໍ່ຈັກກີ່ພົບກີ່ຊາດ ນັບພົບນັບຊາດບໍ່ໄດ້ ພວກເຮົາກໍກຳລັງເລີ່ມສະສົມຄວາມເຂົ້າໃຈຖືກໄປເລັກໆນ້ອຍໆ ແລ້ວກໍກວ່າຄວາມເຂົ້າໃຈຖືກທີ່ວ່າສະສົມພາຍໃນມື້ນີ້ ພາຍໃນແຕ່ລະໄລຍະເວລາ ຊິເກີດດອກອອກຜົນ ກະເປັນໃນອະນາຄົດຕະການຂ້າງໜ້າ ແຕ່ວ່າສິ່ງທີ່ສຳຄັນກໍຄືວ່າ ບໍ່ປະໝາດທີ່ຈະສະສົມຄວາມເຂົ້າໃຈຖືກ ສະສົມຄວາມພະທຳ ນັບຕັ້ງແຕ່ຕອນນີ້ໄປເນາະ ໂດຍກໍຈຶ່ງເຮັດໃຫ້ຂ້ານ້ອຍໄດ້ຄິດເຫັນວ່າ ໂອ້ ພະພຸດທະອົງກໍເຊັ່ນກັນເນາະ ເວົ້າເຖິງອາທິນະວະສັນຍາ ກໍຂອບໃຈເສັງເນາະ ທີ່ວ່າໄດ້ແປວ່າ ອາທິນະວະ ກໍແປວ່າໂທດເນາະ ໂດຍໂທດໄພຂອງຮ່າງກາຍ ທີ່ວ່າເພິ່ນໄດ້ສາທະຍາຍມາເນາະ ແບບວ່າບໍ່ວ່າຊິເປັນໂລກຕ່າງໆ ຕັ້ງແຕ່ພຸ້ນແຫຼະ ນັບຕັ້ງແຕ່ຫົວຮອດຕີນ ກໍມີຄົບໝົດ ກໍເປັນຕາໜ້າອັດສະຈັນໃຈເນາະ ທີ່ວ່າຕັ້ງແຕ່ 2500 ປີທີ່ແລ້ວ ໂລກຕ່າງໆທີ່ວ່າມີມາໃນສະໄໝນັ້ນ ກໍອາດຈະດ້ວຍຄວາມແຕກຕ່າງທາງດ້ານພາສາເນາະ ແຕ່ວ່າກໍບໍ່ພົ້ນໄປຈາກຄວາມເຈັບຄວາມເປັນທີ່ວ່າພວກເຮົາປະສົບພົບເຈີຢູ່ທຸກມື້ນີ້ ຢູ່ທຸກມື້ນີ້ ເລີຍເປັນແບບວ່າຂໍ້ບົ່ງຊີ້ໃຫ້ເຫັນວ່າ ໂອ້ ບໍ່ວ່າຊິແບບພົບຊາດໃດ ພູມໃດ ຄັນວ່າເກີດແລ້ວກໍຕ້ອງເຈັບ ກໍຕ້ອງແກ່ ແລະ ສຸດທ້າຍກໍຕ້ອງຕາຍ ແລະ ກໍວົນວຽນມາອີກ. ບໍ່ວ່າຊິເປັນ 2500 ປີທີ່ແລ້ວ, ບໍ່ວ່າຊິເປັນຈັກກີ່ຊາດທີ່ແລ້ວ, ບໍ່ວ່າຊິເປັນສັດ, ເປັນເທວະດາ, ເປັນພົມ, ເປັນຫຍັງກໍຕາມ, ຄ້າຍໆວ່າ ສິ່ງທີ່ຄວາມບໍ່ທ່ຽງ, ຄວາມເປັນທຸກ ແລະ ກະຄວາມອະນັດຕາ ໂດຍທີ່ວ່າບໍ່ເປັນສິ່ງໃດສິ່ງໜຶ່ງ, ບໍ່ສາມາດບັງຄັບບັນຊາໄດ້ນີ້ ກໍຄືແມ່ນຕະຫຼອດຢູ່ໃນສັງສາລະວັດ ກໍຄືການເກີດຂຶ້ນຂອງຈິດຂອງຮູບ ທີ່ວ່າຍັງມີເຫດປັດໄຈໃຫ້ເກີດຢູ່ຕະຫຼອດ, ບໍ່ທັນຈົບ ບໍ່ທັນສິ້ນ. ໂດຍທີ່ເອື້ອຍແມວໄດ້ຍົກເຖິງເນາະ ວ່າເລື່ອງທີ່ວ່າ ຫຼືວ່າຄັນເຮົາເກີດເປັນເທວະດານີ້ ເຮົາຊິເຈັບຊິເປັນບໍ່ເນາະ ຫຼືວ່າໄປຢູ່ພົບພູມທີ່ວ່າສູງຂຶ້ນນີ້ ໂອ້ ຂໍອອກຈາກ ບໍ່ຢາກເປັນແລ້ວ ຄົນນີ້ເນາະ ຄັນສົມມຸດວ່າຊິເວົ້າ ມັນເຈັບ ມັນເປັນຫຼາຍ ບັນຫາອີ່ສັງຫຼວງຫຼາຍ ຢາກໄປເປັນເທວະດາຊະ ຄືຊິສະບາຍ. ກໍໜ້າສົນໃຈເດ້ເນາະ ຂ້ານ້ອຍກໍຢາກຟັງຈາກທ່ານອາຈານເພີ່ມເຕີມ ແຕ່ວ່າຂໍອະນຸຍາດສະແດງຄວາມເຫັນຕໍ່ປະເດັນນີ້ເລັກນ້ອຍ ເທົ່າທີ່ວ່າເຄີຍໄດ້ຍິນມາ ເທວະດານີ້ກໍມີຫຼາຍພົບພູມເນາະ ຫຼາຍຊັ້ນເນາະ ແຕ່ວ່າຂໍເວົ້າຫຍໍ້ໆວ່າ ຄັນແບບຍັງແມ່ນພົບພູມທີ່ວ່າໃກ້ກັນກັບເຮົານີ້ນະ ຕົວຢ່າງວ່າ ເທວະດາທີ່ຢູ່ໃນຊັ້ນມະນຸດເລີຍນີ້ກໍມີ ຄວາມຮູ້ຂອງຂ້ານ້ອຍກໍອາດຈະຖືກອາດຈະຜິດ ຄັນວ່າຜິດພາດອັນໃດກໍຂໍອະໄພເນາະ ເທົ່າທີ່ເຄີຍໄດ້ຍິນມາກໍຄືວ່າເທວະດາທີ່ຢູ່ໃນພົບພູມເຮົານີ້ກໍມີ ເທວະດາຢູ່ຈອມປວກກໍມີ ຢູ່ຫຍັງເກາະ ຕາມຕົ້ນໄມ້ອີ່ສັງກໍມີເນາະ ໂດຍ ຫຼືວ່າສູງຂຶ້ນກວ່າເຮົາໄປອີກໜ້ອຍໜຶ່ງ ເປັນຊັ້ນທຳອິດ ກໍຊື່ວ່າຊັ້ນຈະຕຸມະຫາລາຊິກາເນາະ ເພິ່ນກໍ ຄັນວ່າເທົ່າທີ່ຂ້ານ້ອຍເຂົ້າໃຈບໍ່ຜິດນີ້ ກໍແທບວ່າໃຊ້ຊີວິດບໍ່ໄດ້ຕ່າງຈາກກັນກັບເຮົາຫຼາຍເດ້ ກໍຍັງມີການເສບລຳທຳເພງ ມີການຈີບກັນລະຫວ່າງເທວະດາຊາຍເທວະດາຍິງ ຂໍອະນຸຍາດໃຊ້ຄຳສັບທຳມະດາເນາະ ມີການສົມສູ່ຮ່ວມເພດ ມີການເປັນເຈົ້າເຂົ້າເຈົ້າຂອງເນາະ ກໍເຄີຍໄດ້ຍິນໃນບາງພະສູດກໍຍັງມີການມີສົງຄອກສົງຄາມຫຍັງກໍວ່າໄປ ກໍຄືຄ້າຍໆແບບວ່າໜີຫຍັງກໍ ໜີຈາກເສືອ ອາດຈະໄປເຈີຈໍລະເຂ້ກໍໄດ້ເນາະ ຄືຄ້າຍໆແບບວ່າ ເຮົາຄິດວ່າ ບໍ່ຢາກເປັນຄົນ ຢາກໄປເປັນເທວະດາເດ້ ແຕ່ວ່າສິ່ງທີ່ແນ່ນອນຕິດຕາມເຮົາໄປກໍຄືວ່າ ຄັນວ່າມີເກີດ ກໍຕ້ອງມີແກ່ ມີເຈັບ ມີຕາຍ ບໍ່ຫຼຸດບໍ່ພົ້ນທັງສິ້ນເນາະ ກໍຈຶ່ງວ່າ ໂອ້ ເປັນບຸນເປັນກຸສົນທີ່ວ່າ ການສັ່ງສົມບາລະມີ ບໍ່ແມ່ນວ່າຊາດໜຶ່ງສອງຊາດ ແຕ່ວ່າເປັນສີ່ອະສົງໄຂກັບແສນກັບຊາດຂອງພະສຳມາສຳພຸດທະເຈົ້າ ໂອ້ ເກີດຕາຍບໍ່ຈັກກີ່ເທື່ອເນາະ ນັບຕັ້ງແຕ່ໄດ້ຮັບພຸດທະພະຍາກອນຈາກພະທີປັງກອນສຳມາສຳພຸດທະເຈົ້າພະອົງກ່ອນນະ ເພິ່ນກໍໄດ້ບຳເພັນບາລະມີ ທັງປານນັ້ນ ຊາດສຸດທ້າຍເພິ່ນກໍຍັງບໍ່ໄດ້ພົ້ນຈາກຄວາມເຈັບເນາະ ຈົນວ່າບັນລຸຄວາມເປັນສຳມາສຳພຸດທະເຈົ້າ ບັນລຸຄວາມເປັນພະອະລະຫັນເນາະ ຈຶ່ງວ່າພົ້ນຈາກວັດຕະສົງສານນີ້ໄດ້ ກໍຈຶ່ງວ່າ ໂອ້ ຍໍມືສາທຸນຳຄວາມເມດຕາຂອງເພິ່ນ ຄວາມເມດຕາຂອງພະທຳ ຄວາມເມດຕາຂອງພະອະລິຍະສົງທີ່ໄດ້ສືບຕໍ່ພະທຳມາຈົນມາຮອດພວກເຮົາ ຄວາມເມດຕາຂອງທຸກໆຄົນໃນປັດຈຸບັນນີ້ແຫຼະ ທີ່ວ່າຊ່ອຍກັນຮັກສາ ທຳຄວາມເຂົ້າໃຈ ພິຈາລະນາ ໂດຍ ກໍເປັນໄປເພື່ອການທີ່ວ່າເຮົາຊິໄດ້ຫຼຸດພົ້ນໄປຈາກສັງສາລະວັດ ກໍຄືຄວາມເກີດແກ່ເຈັບຕາຍ ໂດຍການສັ່ງສົມຄວາມເຂົ້າໃຈຖືກໃນສັນຍາ 10 ປະການນີ້ກໍຈຶ່ງເປັນ ມີຄຸນຫຼາຍ ເປັນກຸສົນຫຼາຍເນາະ ໂດຍຂໍອະນຸໂມທະນານຳທຸກທ່ານ. ຂ້ານ້ອຍກໍຂໍຈົບຄວາມເຫັນຂອງຂ້ານ້ອຍປະມານນີ້ເນາະ ໂດຍຂອບໃຈຫຼາຍ ໆ. ໂດຍ ຂອບໃຈນ້ອງພວງຫຼາຍໆ. ເອື້ອຍເຫັນນ້ອງພວງເວົ້າເລື່ອງເທວະດາ ກໍເຄີຍໄດ້ຍິນມາ ເຄີຍໄດ້ຍິນມາຄືກັນວ່າ ເທວະດາອາດຈະຕາຍຈາກເທວະດາແລ້ວປາດຖະໜາຢາກເປັນຫຍັງ ເຫັນວ່າເທວະດາຕາຍແລ້ວຢາກປາດຖະໜາຢາກເປັນມະນຸດ. ກໍເຄີຍໄດ້ຍິນມາ ກໍໄດ້ເຫັນນ້ອງພວງກ່າວມາ ມັນກໍແບບໄພເລາະມ່ວນ ແລ້ວກໍເລີຍຢາກຮ່ວມເວົ້ານຳຫັ້ນນະ ຮ່ວມຄວາມນຳກັນຫັ້ນນະ. ເຄີຍໄດ້ຍິນມາວ່າເທວະດາຢາກເກີດເປັນມະນຸດ ເພາະມະນຸດນີ້ສາມາດຈະເຂົ້າໃຈພະທຳຄຳສອນໄດ້ກວ່າພົບພູມອື່ນຫັ້ນນະ. ເອື້ອຍໄດ້ຍິນມາແບບນັ້ນນະ ເພາະພົບພູມເຮົາມັນມີເທິງສຸກເທິງທຸກ ມີຫຼາຍ ຫຼາກຫຼາຍນະ ຈະສາມາດໃຫ້ເຮົາເຂົ້າໃຈທຳມະໄດ້ ບັນລຸທຳມະໄດ້. ຄວາມຫວັງຂອງເທວະດາຄືໄດ້ເກີດມາເປັນມະນຸດ. ຖ້າຫາກວ່າເສົ້າໝອງວ່າ ຊິສິ້ນອາຍຸໄຂແລ້ວ ແລ້ວເທວະດາຫຼາຍໆອົງກໍເຂົ້າມາລວມນັ່ງອ້ອມ ແລ້ວກໍຂໍພາວະນາໃຫ້ໄດ້ໄປເກີດເປັນມະນຸດເດີ ຈັ່ງຊີ້. ເຄີຍໄດ້ຍິນມາຄືກັນ. ອັນນີ້ກໍເປັນເລື່ອງໄກຕົວເຮົາເນາະ ບໍ່ແມ່ນເລື່ອງສິ່ງທີ່ວ່າທຸກຂະໜາດຂອງເຮົາ ແຕ່ວ່າກໍໄດ້ກ່າວມາ ກໍເລີຍວ່າຢາກແຊວ່າ ເຄີຍໄດ້ຍິນມາຄືກັນ ຈັ່ງຊີ້ນະ. ແຕ່ວ່າທຸກຂະໜາດເຮົານີ້ກໍສຳຄັນວ່າ ມັນມີແຕ່ຂະໜາດນີ້ ດຽວນີ້ຕອນນີ້ເນາະ ເຮົາຈະເຂົ້າໃຈ ຫຼືວ່າບັນລຸທຳໄດ້ ກໍແມ່ນມີແຕ່ ຂະນະນີ້ ຕອນນີ້ ເຊິ່ງໃຫ້ເຫັນວ່າຫົກຊ່ອງທາງເຮົານີ້ແຫຼະ ຈະໄດ້ຮູ້ຄວາມຈິງວ່າມັນເປັນຄວາມວ່າງເປົ່າ ມັນບໍ່ມີເຮົາ. ເຖິງເຮົາຮູ້ແລ້ວ ຈະໃຫ້ເຫັນສະພາວະນີ້ຈັ່ງໃດ ຄືກຳລັງຊ່ອຍກັນຢູ່. ກະຄືກ່າວວ່າຊິປິດໄມແລ້ວກະໃຫ້ຜູ້ອື່ນຕໍ່ ຫຼືວ່າທ່ານອາຈານອະທິບາຍເພີ່ມເນາະ. ຂ້ານ້ອຍກະຂໍປິດໄມເດີ. ເຈົ້າ ກາບທ່ານອາຈານ ຂໍອັນໂອກາດອີກນິດໜຶ່ງຂ້ານ້ອຍ. ພໍດີໄດ້ຟັງນ້ອງພົງເນາະ ເພິ່ນເວົ້າເຖິງເລື່ອງອັນນີ້ ກັບອັນໃນຂະນະດຽວກັນກໍຄົງກາບ ອັນຄັນແມ່ນມີເທວະດາຟ້າດິນເພິ່ນໄດ້ຍິນນຳເນາະ ກໍຂ້ານ້ອຍກໍຂໍກາບ ອັນຂໍອະໄພເພິ່ນ ຂໍອັນອະນຸຍາດເພິ່ນເດີ ຖ້າອັນຄືກັນວ່າ ເພາະວ່າມະນຸດເຮົານີ້ກໍເຫັນທຸກຄືວ່າ ຄືນ້ອງພົງວ່ານັ້ນແຫຼະ. ແຕ່ວ່າອັນຕານີ້ອັນກະກາບຍົກມືຂຶ້ນຖ້ວມຫົວນຳວ່າ ຄັນຖ້າກາບຖາມທ່ານອາຈານລ່ວງໜ້າເນາະ ຖາມແທນເພິ່ນ ເພິ່ນບໍ່ໄດ້ມາຢູ່ນຳເຮົາ ອັນຢ່າງອັນຮູປະພົມກັບອະຮູປະພົມຈັ່ງຊີ້ນະ ຂ້ານ້ອຍ ເພິ່ນກະ ຄັນແມ່ນເພິ່ນໄດ້ຍິນໃນເລື່ອງອະນິດຈະສັນຍາ 10 ຈັ່ງຊີ້ນະ ເພິ່ນຊິໄດ້ພິຈາລະນານຳບໍ່ນໍ? ອັນນີ້ກະກາບຂໍອະໄພຫຼາຍໆເດີ ຄັນແມ່ນອາດເອື້ອມອີ່ຫຍັງກະໄດ້ ບໍ່ວ່າເທວະດາຟ້າດິນ ຫຼືວ່າທ່ານອາຈານເຈົ້າ ກາບອະນຸໂມທະນາເຈົ້າ. ຂອບໃຈເອື້ອຍແມວເດີ ເປັນຄຳຖາມທີ່ອອກມາຈາກຄວາມເມດຕານະເອື້ອຍ. ຖ້າຫາກວ່າເທວະດາ ຫຼືວ່າສິ່ງສັບພະສິ່ງທີ່ເພິ່ນຮັບຮູ້ໄດ້ ຮູ້ນຳເຮົາຢູ່ ເພິ່ນກໍຈະໄດ້ຍິນນຳກັນ ແລ້ວກໍຄົງຈະບໍ່ໂທດໂກດມະນຸດທີ່ວ່າເວົ້າບໍ່ຮູ້ຈັກດອກ ເພາະວ່າສິ່ງທີ່ເຮົາເວົ້າໄປ ເຮົາກໍບໍ່ຮູ້ ທີ່ກຳລັງເຮັດກັນຢູ່ແມ່ນສຶກສາເພື່ອຈະໃຫ້ຮູ້ຄວາມຈິງອັນປະເສີດ ເພາະວ່າເຮົາເຮັດສິ່ງທີ່ດີ ເໜືອກວ່າດີກໍຄືສິ່ງທີ່ປະເສີດທີ່ຮູ້ວ່າບໍ່ມີເຮົາແຫຼະ. ເພາະວ່າເສັງເຫັນວ່າຄວາມດີມັນບໍ່ຈົບບໍ່ສິ້ນ ຄວາມດີລະດີ ມີດີໜ້ອຍ ມີດີຫຼາຍ ກໍມີດີຕໍ່ໄປ ລະດີຕໍ່ໄປ ລະກໍຍັງຜູ້ນັ້ນດີກວ່າຜູ້ນີ້ ຜູ້ນີ້ ລະກໍຕໍ່ໄປກໍເປັນການອວດດີຊີ້ນະ. ເຊິ່ງຄວາມດີບໍ່ຈົບ ສິ່ງທີ່ຈົບກໍຄືຮູ້ວ່າບໍ່ມີເຮົາ ແລະ ຮູ້ຕາມຄວາມເປັນຈິງ. ເຊິ່ງຄຳຖາມເອື້ອຍແມວເປັນ ເສັງມອງວ່າເປັນ ບໍ່ເຫັນວ່າເປັນຄຳຖາມທີ່ມີເມດຕາຕໍ່ມະນຸດ ຕໍ່ເທວະດາ ຕໍ່ສັບພະສິ່ງທີ່ເພິ່ນສາມາດຮັບຮູ້ໄດ້. ແຕ່ວ່າຂ້ານ້ອຍກະຂໍເດີນຕາມເອື້ອຍແມວວ່າ ຂໍອະໄພ ຖ້າຫາກວ່າສິ່ງນັ້ນທີ່ສັກສິດ ຫຼື ເທວະດາເນາະ ທີ່ພົບພູມໜຶ່ງອື່ນຫັ້ນນະ ທີ່ເພິ່ນມີຢູ່ ຖ້າຫາກເຮົາເວົ້າກ້າວກ່າຍໄປໂດຍທີ່ວ່າເຮົາບໍ່ຮູ້ນະ ເຮົາກໍຂໍອະໄພມາ ໃນທີ່ນີ້ດ້ວຍ ເພາະວ່າບໍ່ໄດ້ມີເຈດຕະນາຈະລົບຫຼູ່ ຫຼືວ່າຈັ່ງໃດ ເພາະເວົ້າດ້ວຍຄວາມບໍ່ຮູ້ ແລ້ວກໍເວົ້າຫາ ແຕ່ວ່າຍັງມີເມດຕາ ຢາກໃຫ້ໄດ້ຍິນພະທຳຄຳສອນອັນແທ້ຈິງນຳກັນຢູ່ ຢາກໃຫ້ໄດ້ຍິນຫັ້ນແຫຼະເຈົ້າ. ຄືຄຳຖາມຂອງເອື້ອຍແມວ ແລ້ວກໍຄຳຕອບກໍຈະມີຂອງອາຈານທີ່ເພິ່ນສຶກສາຮູ້ມາກ່ອນ ໄດ້ຍິນໄດ້ຟັງມາກ່ອນ ແລ້ວເພິ່ນກໍຈະອະທິບາຍໃຫ້ເຮົາໄດ້ນະເຈົ້າ. ມີພີ່ນ້ອງທ່ານອື່ນເວົ້າບໍ່ ກ່ອນຈະໃຫ້ທ່ານອາຈານເພິ່ນອະທິບາຍ? ອັນ ອ້າຍຈຸຈີຊ່ອຍບໍ່ອ້າຍ? ພວກເຮົາຈະຄົບໆແລ້ວໄດ໋ນີ້ ຍັງອ້າຍຈຸຈີໄດ້ບໍ່ໄດ້ຍິນຫຼາຍຊົ່ວໂມງລະອ້າຍ. ເສັງປິດໄມເດີ ອ້າຍສະດວກບໍ່? ສົງໄສອ້າຍຂັບລົດຢູ່. ອາຈານໄດ້ບໍ່ເຈົ້າ? ສົງໄສອັນທ່ານກຸດຈີເພິ່ນໄປນວດຂາໃຫ້ຫຼວງພໍ່ຢູ່ມັ້ງ ເພິ່ນຂັບບໍ່ໄດ້ມາ ຫຼືເພິ່ນອາດຊິຂັບລົດຢູ່. ຂັບລົດຢູ່ຂ້ານ້ອຍ ຂັບລົດຂ້ານ້ອຍ. ເພິ່ນມັກໄປວັດເດ້ ເພິ່ນມັກໄປວັດ ມັກໄປອຸປະຖາກຄູບາອາຈານຕົວະ ກໍເປັນໄວຍາວັດຈະໄມ ການອຳນວຍຄວາມສະດວກ ແລ້ວກະຊ່ອຍເຫຼືອພະເຖລະ ເພິ່ນເມື່ອຍ ເພິ່ນຂົບ ເພິ່ນອາພາດ ທ່ານກຸດຈີເພິ່ນກະມີໃຈກະລຸນາ ເພິ່ນກະໄປຊ່ອຍ ອະນຸໂມທະນານຳເພິ່ນ. ບໍ່ສະດວກກໍບໍ່ເປັນຫຍັງ. ກ່ອນອື່ນຂ້ານ້ອຍກະຂໍອະນຸໂມທະນານຳສູ່ຜູ້ສູ່ຄົນ. ໂອ້ຍ ຈະແມ່ນພາກັນເວົ້າດີນະ ຂ້ານ້ອຍກໍເຫຼື້ອມໃສເດ້ນະ ເຫຼື້ອມໃສນຳສູ່ຜູ້ສູ່ຄົນນັ້ນແຫຼະນະ ສາມາດທີ່ເຜີຍແຜ່ໄດ້ແລ້ວນະ ເຜີຍແຜ່ພະທຳໄດ້ແລ້ວ ມີຄວາມເຂົ້າໃຈດີ ເຂົ້າໃຈແລ້ວ ພວກເຮົາພິຈາລະນາກັ່ນກອງແລ້ວກໍຊ່ອຍກັນເຜີຍແຜ່ ຊ່ອຍກັນເຜີຍແຜ່ພະທຳອັນປະເສີດນີ້ລະ. ຕອນແລກກໍເຜີຍແຜ່ເຮົາກ່ອນ ກໍຄືທ່ານເຜີຍແຜ່ໃຫ້ເຈົ້າຂອງ ເຈົ້າຂອງເຂົ້າໃຈ ເຂົ້າໃຈພິຈາລະນາກັ່ນກອງ ແລ້ວກໍເວົ້າໃຫ້ຜູ້ອື່ນຟັງ ເວົ້າໃຫ້ຜູ້ອື່ນຟັງ ກໍຄືເວົ້າໃຫ້ເຮົາຟັງຫັ້ນລະກ່ອນ ເຮົາໄດ້ຍິນກ່ອນເດ້ ແລ້ວເຮົາກໍຄິດມາກ່ອນ ເຮົາເຂົ້າໃຈກ່ອນ ຄັນເວົ້າອອກໄປ ຫູເຮົາກໍໄດ້ຍິນກ່ອນ ເຮົາກໍໄດ້ປັນຍາເພີ່ມຂຶ້ນຕົວະ ເອີ້ນວ່າພາວະນາໄມ. ບຸນເກີດຈາກການອົບຮົມ ປັນຍາຄືຄວາມເຂົ້າໃຈຖືກ ຄວາມເຫັນຖືກ ການຟັງທຳກໍດີ ຟັງແລ້ວພິຈາລະນາກັ່ນກອງ ແລ້ວກໍເອົາມາລົມກັນ ມາສົນທະນາກັນ ຖາມກັນ ຜູ້ໜຶ່ງກໍເວົ້າ ຜູ້ໜຶ່ງກໍ ຟັງ ຜູ້ໜຶ່ງກໍຄິດ ສອບສວນທວນຄວາມກັນ ເກີດຄວາມເຂົ້າໃຈເພີ່ມຂຶ້ນ. ອັນນີ້ເປັນທາງເຮັດໃຫ້ເກີດປັນຍາຕົວະ ເປັນສຳມາທິດຖິ. ສຳມາທິດຖິກໍຄືທາງທີ່ເຮັດໃຫ້ເກີດຄວາມເຂົ້າໃຈຖືກ ຄວາມເຫັນຖືກ ຄືເກີດປັນຍານັ້ນແຫຼະ ຄືຄວາມເຂົ້າໃຈນັ້ນແຫຼະ. ຄວາມເຂົ້າໃຈນັ້ນແຫຼະເປັນທາງທີ່ນຳໄປສູ່ຄວາມດັບທຸກ ດັບຄວາມເກີດ ຄວາມແກ່ ຄວາມຕາຍ ຄວາມເຈັບ ຄວາມປ່ວຍ ຄວາມເສົ້າໂສກ ຄວາມເສຍໃຈ ພິໄລລຳພັນ ທຸກກາຍທຸກໃຈ ສາລະພັດຢ່າງນີ້. ທາງດັບກໍມີທາງດຽວນີ້ແຫຼະ ຄືເຂົ້າໃຈຖືກເຫັນຖືກຕາມຄວາມເປັນຈິງ. ອັນນີ້ເພິ່ນເອີ້ນວ່າເປັນທາງທີ່ຖືກຕ້ອງ. ພາສາບາລີເພິ່ນເອີ້ນວ່າເປັນສຳມາມັກ ຄືທາງທີ່ຖືກ ຫຼືເປັນອັນທຸກຂະນິໂລທະຄາມິນີປະຕິປະທາ ເປັນອະລິຍະສັດສີ່ໃນຂໍ້ທີສີ່ເດ້ ວ່າເປັນທາງດຳເນີນໄປສູ່ການດັບທຸກ ກໍຄືຮູ້ຕາມຄວາມເປັນຈິງນີ້ແຫຼະ. ທ່ານທັງຫຼາຍກໍໄດ້ຟັງມາຫຼາຍ ແລ້ວກໍພາກັນພິຈາລະນາກັ່ນກອງໃນສິ່ງທີ່ໄດ້ຟັງມາ ແລ້ວກໍສາມາດທີ່ເກີດຄວາມເຂົ້າໃຈ ເກີດປັນຍາ ແລ້ວກໍຖ່າຍທອດອອກມານີ້ ຂ້ານ້ອຍຟັງເບິ່ງແລ້ວນີ້ ໂອ້ ອະນຸໂມທະນານຳສູ່ຜູ້ສູ່ຄົນ ດີຫຼາຍ. ຊ່ອຍກັນກັ່ນ ຊ່ອຍກັນກອງ ໃຫ້ເກີດຄວາມເຂົ້າໃຈເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ. ກໍຄືເຮົາມີໄຟແລ້ວຕອນນີ້ ແສງສະຫວ່າງຫັ້ນນະ ມີແລ້ວ ມັນຢູ່ໃນຄວາມມືດເນາະ ແສງສະຫວ່າງກໍຄ່ອຍເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ ຄວາມມືດກໍຄ່ອຍໝົດໄປ ໝົດໄປ ໝົດໄປ ໝົດໄປ. ຄືຄວາມເຂົ້າໃຈຖືກເຫັນຖືກນີ້ແຫຼະ ເກີດຂຶ້ນ ເກີດຂຶ້ນ ເພີ່ມຂຶ້ນ ທີລະເລັກທີລະໜ້ອຍ ຄວາມມືດກໍເບິດໄປ ສະຫວ່າງຂຶ້ນ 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 ຈົນເຫັນແຈ້ງແຈ່ມປ່າງ ຮູ້ແຈ້ງເຫັນຈິງເດ້. ການຮູ້ແຈ້ງເຫັນຈິງນັ້ນແຫຼະເປັນການດັບ ດັບອີ່ຫຍັງ ກໍດັບທຸກຫັ້ນແຫຼະ. ເພາະວ່າອີ່ຫຍັງ? ເພາະວ່າທຸກທີ່ມັນເກີດຂຶ້ນນີ້ ລວມລົງຢ່າງດຽວຕົວະ ລວມລົງຢູ່ໝ່ອງບໍ່ຮູ້. ເຮົາບໍ່ຮູ້ ບໍ່ຮູ້ອີ່ຫຍັງ? ບໍ່ຮູ້ຄວາມຈິງ. ຄຳສອນຂອງພະພຸດທະເຈົ້າທັງໝົດ ມາລວມລົງຢູ່ທາງທີ່ດີ ທີ່ເປັນກຸສົນນະ ມາລວມລົງຢູ່ຄວາມຮູ້ ຄວາມຮູ້ ຄວາມເຂົ້າໃຈ. ມີສອງຢ່າງເທົ່ານີ້ເດ້. ຄວາມຮູ້ ຄວາມເຂົ້າໃຈນັ້ນແຫຼະເປັນທາງທີ່ດັບຄວາມບໍ່ຮູ້. ຄວາມບໍ່ຮູ້ເປັນຈັ່ງໃດ? ຄວາມບໍ່ຮູ້ກໍເປັນເຫດແຫ່ງທຸກ. ພາສາບາລີເພິ່ນເອີ້ນວ່າເປັນທຸກຂະສະມຸໄທ ເຫດແຫ່ງທຸກ ເພາະບໍ່ຮູ້ ເພາະບໍ່ຮູ້ອັນນີ້ແຫຼະ ຄວາມຮ້ອນທີ່ເກີດຂຶ້ນໃນຊີວິດປະຈຳວັນນີ້ ເປັນໂລກທາງໃຈ. ໂລກທາງໃຈກໍຄືໂລກຄວາມໂລບ ຄວາມຕິດຂ້ອງຢາກໄດ້. ເຮົາໄດ້ມາແລ້ວ ເຮົາກໍດີໃຈແປັບໜຶ່ງເດ້ ເພາະວ່າອັນໂລພະ ຫຼືຄວາມຕິດຂ້ອງ ຫຼືຄວາມຢາກໄດ້ ເປັນສິ່ງທີ່ເກີດກັບຈິດ ບໍ່ແມ່ນຈິດຕົວະ. ເຮົາເກີດນຳກັນ ຮູ້ອາລົມດຽວກັນ ເກີດຂຶ້ນແລ້ວກໍດັບພ້ອມກັນ. ບາດນີ້ຈິດມັນເກີດຂຶ້ນ ມັນກໍດັບແລ້ວໄວເດ້. ໂລພະເກີດກັບຈິດກໍດີໃຈ ຂະນະຈິດດຽວເທົ່ານັ້ນເດ້ ເກີດແລ້ວກໍດັບ. ອ້າວ ດັບແລ້ວ ຊິຫ້າມບໍ່ໃຫ້ດັບກໍບໍ່ໄດ້ ຢາກໃຫ້ມັນຢູ່ຈັ່ງຊັ້ນ ດີໃຈເບິດມື້ເບິດເວັນກໍບໍ່ໄດ້. ອ້າວ ເພາະມັນເກີດກັບຈິດ ມັນກໍດັບພ້ອມກັບຈິດ ຈິດກໍເກີດໄວດັບໄວ. ຄືເຮົາເຫັນ ເຫັນເກີດຂຶ້ນ ໃຫ້ມັນຢູ່ຄືເກົ່າກໍບໍ່ໄດ້ ກໍດັບ. ເຮົາໄດ້ຍິນກໍດັບ. ໂລພະ ຄວາມຕິດຂ້ອງ ຄວາມຢາກໄດ້ ເກີດຂຶ້ນກັບຈິດ. ຄັນໄດ້ຕາມນັ້ນແລ້ວ ເຮົາກໍດີໃຈ ກໍເກີດຂະນະດຽວເດ ບໍ່ໄປດົນເດ ດັບໄປແລ້ວ ເຮົາກໍຢາກໄດ້ອີກ. ອ້າວ ຢາກໄດ້ອີກ ກໍເກີດຂຶ້ນອີກ ເຮົາກໍແລ່ນຊຸມື້ນີ້ ບໍ່ໄດ້ຫຼັບບໍ່ໄດ້ນອນ ຫຼັບນອນແລ້ວກໍຕື່ນມາກໍຄິດ ເຮັດຈັ່ງໃດຈັ່ງຊິໄດ້. ຕື່ນມາເຮົາກໍເຮັດງານເບິດມື້ເບິດເວັນເດ້ ບາງຄົນກໍເຮັດຮອດນຳກາງຄືນ ບາງເທື່ອກໍເຮັດລ່ວງເວລາໄປ ເພາະເຮົາຢາກໄດ້ເດ້ ຢາກໄດ້ຂອງທີ່ເຮົາຕ້ອງການນັ້ນແຫຼະ. ອັນນີ້ກໍເປັນຄວາມຮ້ອນຕົວະ ຄວາມຮ້ອນທີ່ເກີດຈາກໄຟ ຄືໂລພະເຜົາເດ້. ເອົາ ຄັນບໍ່ໄດ້ຕາມນັ້ນນະ ບັດທີນີ້ ບໍ່ໄດ້ຕາມນັ້ນ ໂທສະກໍເກີດ ຄວາມບໍ່ພໍໃຈກໍເກີດ ຄືວ່າໄດ້ມາແລ້ວກໍຢ້ານມັນເສຍ ໂທສະກໍເກີດຄືກັນ ເກີດກັບຈິດຂະນະໜຶ່ງ ແລ້ວກໍດັບ ແລ້ວກໍເກີດຢູ່ຫັ້ນແຫຼະ ເກີດຕໍ່ກັນໄປ ເກີດດັບ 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 ກໍວົນວຽນຢູ່ຫັ້ນເດ້. ທີ່ມັນເປັນຈັ່ງຊັ້ນກໍເພາະບໍ່ຮູ້ເດ້ ບໍ່ຮູ້ຕາມຄວາມເປັນຈິງ ວ່າແຕ່ລະຂະນະນີ້ ໄຟກຳລັງໄໝ້ຢູ່ ໂລກທາງໃຈກຳລັງໄໝ້ຢູ່ ກໍເປັນຈັ່ງຊີ້. ຊີວິດປະຈຳວັນຂອງເຮົາກໍແລ່ນໄປຕາມນີ້ນະ ແລ່ນໄປຕາມຄວາມບໍ່ຮູ້ ບໍ່ຮູ້ອີ່ຫຍັງ ບໍ່ຮູ້ຄວາມຈິງ. ຊິວ່າບໍ່ຮູ້ຄວາມຈິງຈັ່ງໃດ? ອັນນີ້ໂຕນີ້ກໍເປັນໂຕຂ້ອຍ ໃຈກໍເປັນໃຈຂ້ອຍ ຫູ ຕາ ດັງກໍດີ ລີ້ນກໍດີ ກາຍກໍດີ ກໍເປັນຂອງຂ້ອຍ ເປັນຂອງເຈົ້າ ຂອງຜູ້ນັ້ນຜູ້ນີ້. ເຈົ້າເຮັດແນວນັ້ນ ເຈົ້າໄດ້ແນວນີ້ ເຈົ້າບໍ່ໄດ້ແນວນັ້ນແນວນີ້ ເຈົ້າຈະເລີນດ້ວຍລາບດ້ວຍຍົດ ດ້ວຍສຸກ ດ້ວຍສັນລະເສີນ ຫຼືວ່າເຈົ້າເສື່ອມລາບເສື່ອມຍົດ ມີທຸກ ຖືກນິນທາ. ເອົ້າ ຊິນິນທາຜູ້ໃດ? ກໍນິນທາເຈົ້າ ນິນທາຜູ້ນັ້ນ ນິນທາຜູ້ນີ້. ອັນເປັນຄວາມຈິງບໍ່? ບໍ່ຈິງຈັ່ງໃດ? ຂ້ອຍກໍເຫັນຢູ່ ເຈົ້າກໍວ່າໃຫ້ຂ້ອຍ ຂ້ອຍກໍວ່າໃຫ້ເຈົ້າ. ມີໂຕມີຕົນ ມີຂອງເຮົາ ມີຂອງເຂົາ. ອັນນີ້ບໍ່ແມ່ນຄວາມຈິງບໍ່? ແມ່ນຄວາມຈິງຢູ່ ແຕ່ວ່າເປັນຄວາມຈິງໂດຍສົມມຸດເດ້ ໂດຍສົມມຸດ ເຮົາກະວ່າເຮົາຮູ້ ວ່າເຮົາຮູ້ ຮູ້ຕາມຄວາມຈິງ ກະເລີຍວົນວຽນຢູ່ກັບຄວາມຮູ້ ໃນຊີວິດປະຈຳວັນຂອງພວກເຮົານີ້ແຫຼະ. ໄຟມັນກໍເກີດຕິລະ ໄຟອັນທີ່ຂ້ານ້ອຍວ່ານັ້ນກໍຄືໂລກທາງໃຈເດ້ ມັນກໍເຜົາບໍ່ມີຄວາມສຸກເດ້ ໄດ້ມາແລ້ວກໍຄືຈັ່ງບໍ່ໄດ້ເດ້ ກໍຢາກໄດ້ອີກ ກໍເຜົາ ຄັນບໍ່ໄດ້ຕາມນັ້ນ ກໍຕາມທີ່ຂ້ານ້ອຍເວົ້າເມື່ອກີ້ນີ້ແຫຼະ ກໍຄວາມບໍ່ພໍໃຈກໍເກີດ ກໍແກ້ໄຂບັນຫາ. ອັນນີ້ກໍເປັນທຳມະດາຂອງໝູ່ເຮົາເຈົ້າຂ້ອຍທັງຫຼາຍ ໃນຊີວິດປະຈຳວັນກໍເປັນຈັ່ງຊີ້ ແຕ່ວ່າເຮົາຮູ້ຕາມຄວາມເປັນຈິງຂອງພວກເຮົາເດ້ ຂອງປຸຖຸຊົນທັງຫຼາຍເດ້ ຮູ້ຕາມສົມມຸດຕົວະ ພໍຮູ້ຕາມສົມມຸດອັນນີ້ແລ້ວກະໂລກທາງໃຈກະເຜົາຊັ້ນແຫຼ້ວ. ໂລກທາງໃຈເຜົານີ້ກະເພື່ອຊິໄດ້ສິ່ງທີ່ເຮົາຢາກໄດ້ຕ້ອງການ ທີ່ເປັນຄວາມສຸກໃນຊີວິດປະຈຳວັນ ທີ່ທ່ານນາງສາຄອນເພິ່ນເວົ້າເຖິງວ່າ ເອົ້າ ກະຄວາມງາມກະມີຢູ່ ຊິວ່າແຕ່ວ່າອັນຄວາມບໍ່ງາມແທ້ນໍ ຄວາມສຸກກະມີຢູ່ ຄວາມເພີດເພີນກະມີຢູ່ ຊິວ່າແຕ່ຄວາມທຸກແທ້ນໍ ພະພຸດທະເຈົ້າຈັ່ງໃດເພິ່ນຈຶ່ງຕັດຈັ່ງໃດຈັ່ງຊັ້ນນໍ ຄວາມເພີດເພີນ ຄວາມສະບາຍກະມີຢູ່ ຄວາມເປັນໂຕເປັນຕົນຂອງເຮົາກະມີຢູ່ ເພິ່ນຄືວ່າຈັ່ງຊັ້ນ. ອັນນີ້ກະເປັນພວກເຮົາ ພວກເຮົາຄິດ ພວກເຮົາເຂົ້າໃຈຈັ່ງຊັ້ນ ແຕ່ວ່າເພິ່ນກະຍົກຕົວຢ່າງຊື່ໆດອກ ເພິ່ນກະເຂົ້າໃຈຢູ່ ທ່ານນາງສາຄອນ ອັນຄວາມງາມທີ່ເພິ່ນເອີ້ນວ່າສຸພະ ອັນມີອັນຜູ້ໃດນໍ ອັນທີ່ເກີດມາໃນໂລກນີ້ແລ້ວງາມຢູ່ຕະຫຼອດ ມີດອກໄມ້ດອກກຸຫຼາບງາມໆ ມີດອກໃດນໍທີ່ເປັນດອກກຸຫຼາບງາມໆ ຫອມຢູ່ຈັ່ງຊັ້ນຕະຫຼອດ ມີຜູ້ໃດເຄີຍເຫັນບໍ່? ອັນມີຄວາມສຸກ ມີຄວາມເພີດເພີນ ມີຄວາມສຳບາຍ ມີຢູ່ຕະຫຼອດເວລາ ມີບໍ່? ຄັນແມ່ນອັນຄວາມຈະເລີນ ດ້ວຍລາບກະດີ ດ້ວຍຍົດກະດີ ດ້ວຍຄວາມສຸກກະດີ ດ້ວຍຄວາມສັນລະເສີນກະດີ ເຮົາໄດ້ຍິນກະໄດ້ຍິນຂະນະຈິດດຽວເທົ່ານັ້ນເດ ແລ້ວກະດັບ ບໍ່ຍັງຢູ່ຕົວະ ຄືວ່າໄດ້ຍິນຢູ່ຕະຫຼອດ. ຄັນເຮົາມີຍົດກະມີຢູ່ຈັ່ງຊັ້ນຕະຫຼອດໄປ ມີບໍ່? ມີຄົນສັນລະເສີນ ສັນລະເສີນຕະຫຼອດໄປກະມີບໍ່? ຫຼືວ່າມີທຸກ ຫຼືວ່າຖືກນິນທາ ມີຢູ່ຕະຫຼອດໄປຈັ່ງຊັ້ນບໍ່? ແຕ່ລະຂະນະມັນກະແມ່ນເປັນຄວາມສຸກ ແມ່ນເປັນຄວາມງາມ ມັນເກີດຂຶ້ນແລ້ວມັນກະປ່ຽນໄປຕົວະ. ເພາະອີ່ຫຍັງ? ເພາະວ່າມັນດັບເດ້ ຂະນະຈິດດຽວເທົ່ານັ້ນແຫຼະ ເກີດແລ້ວກະດັບ ເກີດແລ້ວກະດັບ ແລ້ວກະປ່ຽນໄປຈາກເກົ່າເດ້. ດັບແລ້ວ ປ່ຽນໄປຈາກເກົ່າແລ້ວ ບໍ່ເຫຼືອຢູ່ແລ້ວ ມັນກະຊິມີອັດຕາໂຕຕົນ ມີຜູ້ນັ້ນງາມ ຜູ້ນີ້ສວຍ ຜູ້ນັ້ນມີຄວາມສຸກ ຄວາມສະບາຍຕະຫຼອດ. ມີທ່ານຜູ້ໃດລະເປັນຈັ່ງຊັ້ນ ມີບໍ່? ມີທ່ານຜູ້ໃດໃນໂລກນີ້ນີ້ ທີ່ບໍ່ມີໂລກທາງໃຈ? ໂລກຄືໄຟ ຄືໂລພະເຜົາ ໄຟຄືໂທສະເຜົາ ໄຟຄືໂມຫະ ຄວາມບໍ່ຮູ້ນີ້ເຜົາ. ມີຜູ້ໃດບໍ່ທີ່ບໍ່ຖືກໄຟພວກນີ້ເຜົາ? ທີ່ຖືກໄຟພວກນີ້ເຜົາ ກະມີສຸກແດ່ ທຸກແດ່ ເວົ້າດີແດ່ ເວົ້າບໍ່ດີແດ່ ເຮັດດີແດ່ ເຮັດບໍ່ດີແດ່. ໃນຊີວິດປະຈຳວັນກະເປັນຈັ່ງຊີ້ ເອົາໄປເອົາມາກະດ້ວຍຄວາມຮ້ອນຂອງໄຟຍັງເຜົາຢູ່ຫັ້ນລະ ຈິດສຸດທ້າຍກະເກີດຂຶ້ນເດ້ ຈຸຕິຈິດເກີດຂຶ້ນແລ້ວກະດັບ ກະສິ້ນສຸດຄວາມເປັນບຸກຄົນ ໃນພົບນີ້ຊາດນີ້ ພົບນັ້ນຊາດນັ້ນ. ຈາກນັ້ນກະໄປເກີດອີກຕົວະ ໄປເກີດອີກ ມັນມາເກີດເປັນຄົນ ເປັນຄົນກະຄືເກົ່າຫັ້ນແຫຼະ ກະມີສຸກແດ່ ທຸກແດ່ ກະໄຟຄືໂລພະ ໂທສະ ໂມຫະ ກະເຜົາໃຈອີກ. ເອົ້າ ຢູ່ໄປຢູ່ມາກະຕາຍໄປອີກ ເອົ້າ ຕາຍໄປອີກກະເກີດອີກເດ້ ເກີດມາແລ້ວກະແກ່ ຄວາມເຈັບປ່ວຍທາງຮ່າງກາຍ ກະມີມານຳພໍເກີດນັ້ນແຫຼະ ຄວາມເສົ້າໂສກ ຄວາມເສຍໃຈ ພິໄລລຳພັນ ທຸກກາຍທຸກໃຈ ກະເກີດຂຶ້ນຕາມມາ ແລ້ວກະຕາຍໄປອີກ ເອົ້າ ເກີດອີກ ກະວົນຢູ່ຈັ່ງຊີ້ ເອີ້ນວ່າອັນນັ້ນເປັນທຸກໃນວັດຕະຕົວະ ໄຟເຜົາເດ້. ອັນເນື່ອງມາຈາກຫຍັງ? ເນື່ອງມາຈາກຮູ້ດ້ວຍຄວາມເປັນເຮົານີ້ແຫຼະ ຮູ້ດ້ວຍຄວາມເປັນຂອງເຮົານີ້ແຫຼະ ຮູ້ດ້ວຍຄວາມເປັນຕົວຕົນຂອງເຮົານີ້ແຫຼະ ຮູ້ວ່າເຮົາສວຍເຮົາງາມນີ້ແຫຼະ ຮູ້ວ່າເຮົານີ້ແຫຼະມີຄວາມສຸກ ຮູ້ວ່າເຮົານີ້ແຫຼະໄດ້ ຮູ້ວ່າເຮົານີ້ແຫຼະເສຍ ຮູ້ວ່າເຮົາດີໃຈ ຮູ້ວ່າເຮົາເສຍໃຈ ກະຄວາມດີໃຈ ໄດ້ຕາມທີ່ເຮົາຕ້ອງການ. ອັນນີ້ກະເປັນຄຸນຕົວະ ເພິ່ນວ່າບໍ່ເປັນໂທດດອກ ກະເປັນກາມະຄຸນ ຄຸນຂອງກາມ. ຄຸນຂອງກາມກະໝາຍຄວາມວ່າ ຄຸນຂອງສິ່ງທີ່ເຮົາໄດ້ຕາມທີ່ເຮົາຕ້ອງການ ທີ່ເປັນລາບ ຍົດ ສຸກ ສັນລະເສີນ ຮູບ ສຽງ ກິ່ນ ລົດ ສຳຜັດ ທີ່ໜ້າຍິນດີ ໜ້າພໍໃຈ ຄັນໄດ້ມາກະມີຄວາມສຸກຊັ້ນຕົວະລະ ກະເພີດເພີນ. ແຕ່ວ່າຕາມທີ່ຂ້ານ້ອຍເວົ້ານັ້ນ ເກີດຂຶ້ນເທື່ອດຽວເທົ່ານັ້ນ ເກີດຂຶ້ນຂະນະໜຶ່ງແລ້ວກະດັບໄປ. ຄັນບໍ່ຄິດຫາອີກກະບໍ່ມີເດ້ ເຮົາກະຄິດວ່າມີ ເຮົາກະແລ່ນຫາຢູ່ຈັ່ງຊັ້ນແຫຼະ. ແຕ່ວ່າຊົ່ວຊິໄດ້ສິ່ງນັ້ນມານີ້ ຢ່າງຂ້ານ້ອຍເວົ້າໃຫ້ຟັງຫັ້ນນະ ໃນຊີວິດປະຈຳວັນເຮົານີ້ກະ ໂອ້ຍ ດີ້ນລົນທຸກສິ່ງທຸກຢ່າງ ແມ່ນຊິເປັນການທຳມາຫາລ້ຽງຊີບ ວິທີການຕ່າງໆທັງຫຼາຍທັງປວງ ເພື່ອໄດ້ປັດໄຈສີ່ມານີ້ ກະດີ້ນລົນກະເສືອກກະສົນເດ້ ນັ້ນລະເປັນໂທດຂອງກາມ ໂທດຂອງຄວາມຢາກໄດ້ ໂທດຂອງໂລພະເດ້ ບາດນີ້ມີໂທດຫຼາຍຕົວະ ຈະເຖິງຂະໜາດວ່າແຍ່ງຊິງກັນກໍມີ ຂ້າແກ່ງກັນກໍມີ ລະຫວ່າງປະເທດນັ້ນນີ້ກໍຍົກພວກໄປຂ້າໄປຕີກັນ ເກີດຄວາມວຸ່ນຄວາມວາຍຂຶ້ນມາກໍເພາະນີ້ແຫຼະ ເພາະຢາກຫາຄວາມສຸກນີ້ແຫຼະ ຢາກໄດ້ຄວາມສຸກແລ່ນຫານີ້ແຫຼະ ກໍວຸ່ນວາຍກັນ. ອັນນີ້ກໍເປັນໂທດຂອງຄວາມຕິດຂ້ອງໃນຄວາມສວຍຄວາມງາມ ໃນຄວາມສຸກ ຄວາມໂສມະນັດ ຄວາມຍິນດີ ຢາກໄດ້ລາບຍົດສຸກສັນລະເສີນ. ເປັນຄວາມຈິງບໍ່? ອັນນີ້ມັນເປັນຄວາມຈິງຂອງໝູ່ເຮົາເຈົ້າຂ້ອຍ ເພາະວ່າເຮົາກໍຢາກໄດ້ຈັ່ງຊີ້ເດ້ ໃນຊີວິດປະຈຳວັນ. ອັນນີ້ເພາະຫຍັງ? ເພາະວ່າເຮົາຮູ້ຕາມຄວາມເປັນຈິງແບບສົມມຸດເດ້ ດ້ວຍຄວາມເປັນເຮົາຕົວະ ດ້ວຍຄວາມເປັນຂອງເຮົາຕົວະ ດ້ວຍຄວາມເປັນຕົວຕົນຂອງເຮົາຕົວະ ດ້ວຍຄວາມເປັນເຂົາ ເປັນສັດ ເປັນບຸກຄົນ ເປັນຜູ້ນັ້ນຜູ້ນີ້ ເປັນຂອງຜູ້ນັ້ນຜູ້ນີ້ ຕົວຕົນຂອງຜູ້ນັ້ນຜູ້ນີ້ ກໍເປັນໄປຈັ່ງຊີ້ ຄືຊີວິດປະຈຳວັນ. ອັນນີ້ຂ້ານ້ອຍກໍເວົ້າຄວາມເປັນຈິງໃນຊີວິດປະຈຳວັນ ທີ່ເຮົາຮູ້ຕາມຄວາມເປັນຈິງ ຕາມທີ່ເປັນສົມມຸດຕິສັດຈະນີ້ລະ ຈິງໂດຍສົມມຸດທີ່ພວກເຮົາຍຶດກັນຖືກັນ ວ່າເປັນເຈົ້າ ເປັນຂ້ອຍ ເປັນທ່ານ ເປັນຂ້ານ້ອຍນີ້ ເຮົາກໍເລີຍຢູ່ຈັ່ງຊີ້ເດ້. ອັນນີ້ເອີ້ນວ່າລຸຍເພີງຂອງຄວາມທຸກ. ຄວາມທຸກອີ່ຫຍັງ? ຄວາມທຸກທີ່ເກີດຈາກໄຟທີ່ເຜົາທາງໃຈ ເປັນໂລກທາງໃຈຕົວະ. ເພາະໂລກທາງໃຈອັນນີ້ແຫຼະເຮັດໃຫ້ເຮົາເກີດ ເຮົາມາເກີດແລ້ວ ມັນກໍມີໂລກທາງກາຍມາຊັ້ນຕົວະລະ. ອັນທີ່ທ່ານ ອັນນາງ ອັນສີສົມພອນເພິ່ນໄດ້ອັນເຊີນພະສູດມາເວົ້າໃຫ້ເຮົາຟັງຫັ້ນນະ ມາໂລກອັນນັ້ນໂລກອັນນີ້ ສາລະພັດໂລກ. ນັ້ນກໍສະແດງໃຫ້ເຫັນວ່າ ອັນນັ້ນ ກາຍຂອງເຮົານີ້ກໍເປັນລັງຂອງໂລກ ເປັນຮັງຂອງໂລກວ່າຊັ້ນເຖາະ. ມີຕັ້ງແຕ່ໂລກນີ້ ສ່ວນໃຈລະບາດທີນີ້ ສ່ວນໃຈກໍມີໂລກຫຼາຍກວ່າທາງກາຍອີກ. ຄັນທີ່ຖາມກັນວ່າ ໂລກທາງກາຍນີ້ມັນເກີດຕະຫຼອດບໍ່? ມັນກໍບໍ່ເກີດຕະຫຼອດເດ້. ລາງຄົນກໍໃນຊີວິດໜຶ່ງເພິ່ນກໍເຈັບກໍປ່ວຍບໍ່ຫຼາຍເດ້ ເພາະວ່າເພິ່ນບໍ່ເຄີຍຂ້າສັດ ບໍ່ເຄີຍບຽດບຽນຜູ້ນັ້ນຜູ້ນີ້. ໃນຊາດກ່ອນເພິ່ນເກີດມາ ເພິ່ນກະມີຮ່າງກາຍທີ່ບໍ່ເຈັບບໍ່ປ່ວຍຫຼາຍ, ແຕ່ວ່າບໍ່ມີຜູ້ໃດທີ່ປະຕິເສດໄດ້ເລີຍວ່າບໍ່ມີໂລກທາງໃຈ, ບໍ່ມີໄຟຄືໂລພະ ໂທສະ ໂມຫະເຜົາໃຈ, ບໍ່ມີ, ມີຢູ່ຕະຫຼອດ. ອັນນີ້ເພາະຫຍັງ? ເພາະວ່າໂທດຂອງເຮົາບໍ່ຮູ້ຕາມຄວາມເປັນຈິງ ຕາມພະພຸດທະເຈົ້າເດ້. ເມື່ອກີ້ນີ້ຮູ້ຕາມຄວາມເປັນຈິງ ຕາມສົມມຸດ ຕາມພວກເຮົາເດ້ ຕາມຊາວໂລກເດ້. ເຮົາກໍເລີຍທຸກ ກໍເລີຍຍາກຊັ້ນຕົວະລະ. ທຸກຍາກທີ່ວ່ານີ້ກໍຄືໄຟເຜົາໃຈນັ້ນແຫຼະນະ. ອັນສ່ວນອັນທຸກທາງກາຍທີ່ເປັນໂທດທາງກາຍ ທີ່ເປັນໂລກໄພໄຂ້ເຈັບນັ້ນ ກໍເນື່ອງມາຈາກເຫດ ກໍຄືໂລກທາງໃຈນັ້ນແຫຼະ ນຳໄປສູ່ຄວາມເກີດ, ເກີດມາແລ້ວກໍມີຄວາມເຈັບ ຄວາມປ່ວຍ ຄວາມເຖົ້າ ຄວາມແກ່ ຄວາມເສົ້າໂສກ ຄວາມເສຍໃຈ ພິໄລລຳພັນ ທຸກກາຍທຸກໃຈ ພັດພາກຈາກຂອງຮັກຂອງຈະເລີນໃຈ ພໍ້ຄົນ ຫຼື ບຸກຄົນທີ່ບໍ່ເປັນທີ່ຮັກ ມີແຕ່ທຸກຕົວະ ແລ້ວກໍຕາຍໄປ. ອັນນີ້ນີ້ ເພາະອີ່ຫຍັງ? ເພາະວ່າເຮົາຮູ້ຕາມຄວາມເປັນຈິງ ຕາມສົມມຸດຂອງປຸຖຸຊົນຂອງພວກເຮົາ. ຈັ່ງຊັ້ນ ພະພຸດທະເຈົ້າເພິ່ນຈັ່ງສະແດງໃຫ້ເຫັນຄວາມຈິງຕົວະ ເຫັນຄວາມຈິງ. ພະພຸດທະເຈົ້າ ເຈົ້າແຫ່ງຜູ້ຮູ້ ເພິ່ນຮູ້ທາງອັນ ຮູ້ແຈ້ງເຫັນຈິງໃນສະພາວະທຳທັງຫຼາຍທັງປວງເດ້. ຮູ້ວ່າແຕ່ລະຂະນະດຽວນີ້ນີ້ ບໍ່ມີເຮົາດອກ, ບໍ່ມີເຂົາ, ບໍ່ມີສັດ, ບໍ່ມີບຸກຄົນ, ບໍ່ມີຕົວຕົນໃດໆທັງສິ້ນ, ບໍ່ມີຄວາມເປັນເຮົາເປັນເຂົາ, ບໍ່ມີຄວາມເປັນຕົວຕົນຂອງເຮົາ, ຕົວຕົນຂອງຜູ້ໃດ, ມີແຕ່ສະພາວະທີ່ເປັນຈິງ, ກໍໝາຍຄວາມວ່າຄວາມເປັນຈິງທີ່ເກີດຂຶ້ນແລ້ວກໍດັບ, ເກີດຂຶ້ນແລ້ວກໍດັບ. ບໍ່ມີຜູ້ໃດບໍ່ເປັນຈັ່ງຊີ້, ບໍ່ມີຜູ້ໃດທີ່ເກີດມາແລ້ວບໍ່ປ່ຽນໄປ, ບໍ່ແປໄປ. ຄັນເກີດມາໃນທ້ອງແມ່ເຮົາກໍຢູ່ໃນທ້ອງຕະຫຼອດໄປກໍບໍ່ມີຕົວະ. ຫຼືວ່າຄອດອອກມາແລ້ວເປັນເດັກນ້ອຍກໍນອນເປັນເດັກນ້ອຍຈັ່ງຊັ້ນ ເປັນທາລົກຕະຫຼອດໄປກໍບໍ່ມີເດ້. ຫຼືເປັນອັນໜຸ່ມເປັນສາວຈັ່ງຊັ້ນຕະຫຼອດໄປກໍບໍ່ມີຕົວະ. ຫຼືວ່າມີຢູ່? ຫຼືໝູ່ເຮົາກໍຊິເປັນຈັ່ງຊີ້ຕະຫຼອດໄປຊັ້ນບໍ? ແຕ່ລະຄົນທີ່ເກີດມານີ້ ແມ່ນທ່ານພົງເວົ້າເຖິງວ່າໄປເກີດເປັນເທວະດາ. ເທວະດາເພິ່ນເກີດແລ້ວກະບໍ່ໄດ້ໜີໄປຈາກຄວາມຈິງເດ້, ເພິ່ນກະເຖົ້າຄືກັນຕົວະ. ເທວະດາເຖົ້າ ຢູ່ໄປຢູ່ມາ ແຕ່ວ່າອາຍຸເພິ່ນຍືນ ອາຍຸເພິ່ນດົນກວ່າ ຢູ່ດົນກວ່າເຮົາ. ແຕ່ເພິ່ນປ່ວຍ ເພິ່ນກະປ່ວຍຄືກັນເດ້. ເພິ່ນປ່ວຍກະຜິວພັນເພິ່ນຫ່ຽວແຫ້ງລົງ ສູບສີດ ລັດສະໝີເພິ່ນກະລົດລົງ ລົດລົງ ໂອ້ຍ ເສົ້າໂສກແລ້ວ ແລ້ວກະຕາຍເດ້ ຈຸຕິເດ້ ຈຸຕິຄືກັນ. ໄປເກີດເປັນພົມກໍຄືກັນ ເປັນຮູບປະພົມ ອະຮູບປະພົມກໍຄືກັນ. ບໍ່ແມ່ນໄປເກີດແລ້ວເປັນອະມະຕະເດ້, ເກີດແລ້ວເພິ່ນກໍເຖົ້າກໍແກ່ ຄືປ່ຽນໄປເລື້ອຍໆ ອາຍຸກໍປ່ຽນໄປ ໃນທີ່ສຸດເພິ່ນກໍຈຸຕິເດ້. ກໍວຽນເກີດວຽນຕາຍໃນນີ້ ຈາກເທວະດາ ຈາກພົມ ເກີດເປັນຄົນແດ່ ດ້ວຍຜົນຂອງກຸສົນ ຫຼືດ້ວຍອະກຸສົນກໍໄປເກີດເປັນສັດນະລົກ ສັດເດຍລະສານ ເປດ ອະສຸລະກາຍ. ອັນນີ້ກໍເປັນໄປດ້ວຍຄວາມທຸກຕົວະ. ທຸກທີ່ວ່ານີ້ກໍຄືເປັນຄວາມທຸກທີ່ເກີດຈາກຄວາມເກີດ, ຄວາມແກ່, ຄວາມຕາຍ, ຄວາມເສົ້າໂສກເສຍໃຈ, ພິໄລລຳພັນເດ້, ຄວາມທຸກກາຍທຸກໃຈກໍມີຕະຫຼອດຕົວະ. ອັນນີ້ແຫຼະເປັນຄວາມຈິງ. ພະພຸດທະເຈົ້າເພິ່ນກໍສອນຄວາມຈິງ ໃຫ້ຮູ້ຄວາມຈິງ ວ່າແຕ່ລະຂະນະນີ້ ມັນເກີດມັນດັບທຸກຂະນະ ບໍ່ເຫຼືອຢູ່. ດັບແລ້ວມັນກໍບໍ່ຍັງຢູ່ຄືເກົ່າ, ບໍ່ຍັງຄືເກົ່າແລ້ວ, ບໍ່ເຫຼືອແລ້ວ. ມີແຕ່ຄວາມວ່າງເປົ່າ, ວ່າງເປົ່າ, ວ່າງເປົ່າ, ວ່າງເປົ່າ ຄືອາກາດນີ້. ວ່າງເປົ່າແລ້ວບໍ່ມີໂຕມີຕົນ, ຊິເປັນເຮົາເປັນເຂົາ ເປັນສັດເປັນບຸກຄົນກໍບໍ່ໄດ້. ອັນນີ້ເພິ່ນສອນໃຫ້ຮູ້ຕາມຄວາມເປັນຈິງ. ບໍ່ວ່າຊິເປັນອັນຄວາມເຂົ້າໃຈວ່າມັນເປັນຄວາມບໍ່ທ່ຽງ ເກີດດັບກໍຕາມ, ຫຼືວ່າເປັນອະນັດຕາ ບໍ່ມີຕົວຕົນ ເພາະວ່າເກີດແລ້ວກໍດັບກໍຕາມ, ແລ້ວກໍເປັນຂອງບໍ່ສວຍບໍ່ງາມກໍຕາມ, ຫຼືມື້ນີ້ເຮົາເວົ້າເລື່ອງຄວາມເປັນໂທດກໍຕາມ, ທັງຫຼາຍທັງປວງຈັ່ງອັນນີ້ນີ້ ເພິ່ນຕ້ອງການ ມີພຸດທະປະສົງເພື່ອໃຫ້ເຮົາເຂົ້າໃຈຄວາມຈິງຕົວະ. ຄວາມຈິງຂອງພະພຸດທະເຈົ້າກັບຄວາມຈິງຂອງເຮົາຄົນລະຢ່າງກັນເດ້. ຄວາມຈິງຂອງພະພຸດທະເຈົ້າກໍຄືວ່າແຕ່ລະຂະນະດຽວນີ້ນີ້ ມີຕັ້ງແຕ່ທຳມະນີ້. ຄຳວ່າທຳມະໝາຍຄວາມວ່າສະພາບທີ່ເປັນຈິງ. ບໍ່ມີທ່ານ, ບໍ່ມີຂ້ານ້ອຍ, ບໍ່ມີສັດບຸກຄົນຕົວຕົນ. ອັນນີ້ເປັນສົມມຸດຊື່ໆເດ້, ເປັນຊື່ວ່າຊັ້ນເຖາະ. ສົມມຸດຕິສັດຈະຈິງໂດຍສົມມຸດ, ແຕ່ພວກເຮົາກໍມາຕິດໃນສົມມຸດອັນນີ້. ເອົາວ່າເປັນຈິງເປັນຈັງ, ເປັນສັດເປັນບຸກຄົນ, ເປັນຜູ້ນັ້ນຜູ້ນີ້, ເປັນຜູ້ຍິງເປັນຜູ້ຊາຍ, ເປັນເຮົາເປັນເຂົາ, ເປັນເຈົ້າເປັນຂ້ອຍ. ເອົາ ເປັນເຮົາໄດ້ເຮົາເສຍ, ເປັນເຮົາຜູ້ນັ້ນໄດ້ຜູ້ນັ້ນເສຍ, ຜູ້ນັ້ນຈະເລີນໄດ້ລາບຍົດສຸກສັນລະເສີນ ຈັ່ງຊີ້ຈັ່ງຊັ້ນ ກໍວ່າກັນໄປເດ້. ຄວາມເປັນຈິງແລ້ວ ສົມມຸດບໍ່ມີຈິງຕົວະ, ສົມມຸດຂຶ້ນມາຊື່ໆ. ສິ່ງທີ່ມີຈິງກໍຄືຮູບປະກາຍ ເປັນຮູບ, ນາມະກາຍ. ຄຳວ່າກາຍແປວ່າສິ່ງທີ່ປະຊຸມໂຮມກັນຂອງຮູບ. ນາມະກາຍກໍຄືການໂຮມກັນຂອງນາມ, ກໍໝາຍຄວາມວ່າຈິດ, ສະພາບຮູ້, ແລ້ວກໍສິ່ງທີ່ເກີດກັບຈິດ ເປັນຕົ້ນວ່າໂລພະກໍຕາມ, ໂທສະກໍຕາມ, ໂມຫະກໍຕາມ ຫຼືຄວາມເຂົ້າໃຈກໍຕາມ, ອັນນີ້ເພິ່ນເອີ້ນວ່າເປັນສິ່ງເກີດກັບຈິດ, ເອີ້ນວ່າເຈຕະສິກເດ້. ອັນນີ້ມີຈິງ, ແຕ່ວ່າຄວາມມີຈິງຂອງຮູບ ຮູບບໍ່ແມ່ນທ່ານນາງສາຄອນເດ້. ຜົມ ຂົນ ເລັບ ຟັນ ໜັງ ເສັ້ນເອັນ ກະດູກ ເຍື່ອໃນກະດູກກໍຕາມ, ທັງຫຼາຍທັງປວງເຫຼົ່ານັ້ນ ຂອງທ່ານກໍດີ, ຂອງຂ້ານ້ອຍກໍດີ, ຂອງຜູ້ໃດກໍດີນີ້ ມັນບໍ່ແມ່ນຂອງທ່ານຂອງຂ້ານ້ອຍເດ້. ຮູບມັນກໍເປັນຮູບເດ້, ບໍ່ມີຄວາມເປັນເຮົາຂອງເຮົາ, ຕົວຕົນຂອງເຮົາຢູ່ໃນຫັ້ນເດ້. ອັນນີ້ຄວາມຈິງຂອງພະພຸດທະເຈົ້າ, ຄວາມເປັນຈິງຂອງຮູບທີ່ພະພຸດທະເຈົ້າເພິ່ນນັ້ນສະແດງໃຫ້ເຮົາໄດ້ເຫັນຄວາມຈິງ. ຄວາມເປັນຈິງຂອງຮູບນັ້ນກໍຄືບໍ່ຮູ້ອີ່ຫຍັງ, ຄວາມເປັນຈິງຂອງເຂົາກໍຄືເກີດຂຶ້ນ ສືບຕໍ່ກັນໄປ ແລ້ວກໍເຖົ້າ ແລ້ວກໍຕາຍ ຫຼືວ່າເກີດຂຶ້ນ ສືບຕໍ່ ປ່ຽນໄປ ແລ້ວກໍດັບ ຢູ່ຕະຫຼອດເວລາເດ້. ເຮົາໄປຕັ້ງຊື່ວ່າເປັນຜົມ ເປັນຂົນ ເປັນເລັບ ເປັນຟັນ ເປັນໜັງ ເປັນກະດູກ ເປັນເອັນ ເປັນເນື້ອ ເປັນ ວ່າກັນໄປ ມີນ້ຳເລືອດ ນ້ຳໜອງ ນ້ຳສະເລດ ນ້ຳປັດສະວະ ກໍວ່າກັນໄປ. ມັນບໍ່ຮູ້ເດ້ວ່າມັນຊື່ຈັ່ງຊັ້ນ, ບໍ່ໄດ້ຮູ້ເດ້ວ່າເປັນຂອງອັນທ່ານຂອງຂ້ານ້ອຍ ຫຼືເປັນຂອງຜູ້ໃດ. ສິ່ງທີ່ມັນເປັນກໍຄືມັນເກີດຂຶ້ນ ປ່ຽນໄປ ແລ້ວກໍດັບເດ້. ບໍ່ເຫຼືອ ຈະບໍ່ອອນຊອນວອນໃຈນຳຜູ້ໃດທັງຊັ້ນແຫຼະ, ບໍ່ອອນຊອນວອນໃຈນຳຜູ້ໃດທັງສິ້ນ. ຜູ້ໃດຊິດີໃຈເສຍໃຈ ວ່າສວຍວ່າງາມຢ່າງໃດກໍຕາມ ບໍ່ອອນຊອນວອນໃຈ ບໍ່ຮູ້ນຳ. ສິ່ງທີ່ມັນຊິເປັນກໍຄືເກີດຂຶ້ນ ສືບຕໍ່ ປ່ຽນໄປ ແລ້ວກໍດັບ. ອ້າວ ທ່ານໄປຫ້າມມັນໄດ້ບໍ່ ວ່າມັນເປັນຂອງທ່ານນະ? ມີຈິງບໍ່? ມີຈິງ, ມີຈິງແນວນີ້ນີ້ ແຕ່ວ່າບໍ່ແມ່ນທ່ານເດ້, ເປັນຮູບ ແລ້ວຮູບນັ້ນເກີດຂຶ້ນ ປ່ຽນໄປຄືເຖົ້າ ແລ້ວກໍດັບ. ອ້າວ ຄືເກີດຂຶ້ນ ປ່ຽນໄປຄືເຖົ້າ ແລ້ວກໍຕາຍ. ເປັນຈັ່ງຊີ້ເດ້ ຄວາມຈິງຂອງເຂົາ. ສ່ວນຈິດນະ ຈິດແປວ່າສະພາບຮູ້, ການເຫັນກໍຕາມ ກໍເອີ້ນວ່າຈິດ, ຈິດເຫັນ ພວກເຮົາເອີ້ນວ່າເຫັນ. ພາສາບາລີເພິ່ນກໍວ່າຈັກຂຸວິນຍານ, ໄດ້ຍິນກໍເປັນໂສຕະວິນຍານ, ກໍເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ກໍນຶກຄິດນັ້ນແຫຼະ ເອີ້ນວ່າຈິດ ເອີ້ນວ່າວິນຍານ. ໃນຈິດນັ້ນກໍບໍ່ແມ່ນທ່ານ ບໍ່ແມ່ນຂ້ານ້ອຍເດ້, ຈິດກໍເປັນຈິດ ເປັນສະພາບຮູ້. ສະພາບຮູ້ເກີດຂຶ້ນແລ້ວກໍດັບ. ບັດທີນີ້ ເອົ້າ ອັນນີ້ຄືຄວາມຈິງ, ບໍ່ມີທ່ານ ບໍ່ມີຂ້ານ້ອຍຢູ່ໃນຫັ້ນເດ້. ເກີດດັບແລ້ວກໍບໍ່ເຫຼືອຢູ່, ປ່ຽນໄປຈາກເກົ່າ ແລ້ວກໍບໍ່ມີໂຕມີຕົນ. ອ້າວ ຄວາມຈິງເປັນຈັ່ງຊັ້ນຕົວະ. ສ່ວນສິ່ງທີ່ເກີດກັບຈິດກໍຕາມ, ຈະເປັນໂລພະກໍຕາມ, ໂທສະກໍຕາມ, ໂມຫະກໍຕາມ, ເກີດຂຶ້ນແລ້ວກໍດັບຄືກັນ. ໂລພະກໍບໍ່ແມ່ນທ່ານ ບໍ່ແມ່ນຂ້ານ້ອຍເດ້, ເປັນຄວາມຈິງ, ເພິ່ນວ່າເປັນສິ່ງທີ່ເກີດກັບຈິດ ແລ້ວກໍບໍ່ແມ່ນຈິດ, ເກີດຂຶ້ນແລ້ວກໍດັບໄປ, ບໍ່ມີຄວາມເປັນໂຕຕົນຢູ່ໃນຫັ້ນເດ້. ອັນນີ້ເພິ່ນວ່າເປັນຄວາມຈິງ, ຄວາມຈິງ ຮູບກໍບໍ່ແມ່ນເຮົາ, ບໍ່ແມ່ນຂອງເຮົາ, ໂຕຕົນຂອງເຮົາ. ຈິດກໍບໍ່ແມ່ນເຮົາ, ຄືເຫັນກໍບໍ່ແມ່ນເຮົາເຫັນເດ້, ເພາະວ່າບໍ່ມີເຮົາຢູ່ໃນຫັ້ນ, ມີຕັ້ງແຕ່ອັນສະພາບຮູ້ເກີດຂຶ້ນ ທຳໜ້າທີ່ຂອງເຂົາ ແລ້ວກໍດັບ. ສິ່ງທີ່ປາກົດໃຫ້ເຫັນກໍເປັນພຽງຮູບຊື່ໆ, ບໍ່ມີເຮົາ ບໍ່ມີຜູ້ໃດໃນຫັ້ນ, ເກີດຂຶ້ນແລ້ວກໍດັບ. ໃນຊີວິດປະຈຳວັນກໍເປັນຈັ່ງຊີ້, ມີຕັ້ງແຕ່ສະພາວະທີ່ເປັນຈິງ ຄືບໍ່ມີເຮົາ ຢູ່ໃນການເຫັນ ການໄດ້ຍິນ ການໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ບໍ່ມີເຮົາ ບໍ່ມີເຂົາ ສັດ ບຸກຄົນ ຕົວຕົນ ໃນຄວາມດີໃຈ ເສຍໃຈ ຫຼືວ່າຢູ່ໃນອັນຄວາມຕິດຂ້ອງ ຕ້ອງການ ຢາກໄດ້ ຫຼືວ່າໃນຄວາມບໍ່ພໍໃຈ ຫຼືວ່າໃນຄວາມບໍ່ຮູ້ ບໍ່ມີເຮົາໃນຫັ້ນເດ້. ພະພຸດທະເຈົ້າເພິ່ນສະແດງວ່າເປັນສະພາບທຳ ຄືສະພາບທີ່ເປັນຈິງ ເກີດຂຶ້ນແລ້ວກໍດັບ ວ່າງເປົ່າ ເປັນອະນັດຕາ. ໃຫ້ຮູ້ຈັ່ງຊີ້ນະ ຄວາມຮູ້ນີ້ແຫຼະທີ່ເກີດຂຶ້ນ ກໍຊິດັບຄວາມບໍ່ຮູ້ໄດ້ຕາມລຳດັບ. ຄວາມບໍ່ຮູ້ເປັນເຫດເຮັດໃຫ້ເກີດທຸກ ຄືໄຟເຜົາໂລກທາງໃຈ ແລ້ວກໍໂລກທາງກາຍ ແລ້ວກໍໄຟໃນການເກີດໃນພົບນ້ອຍພົບໃຫຍ່ບໍ່ຈົບບໍ່ສິ້ນ. ຄວາມຮູ້ຄວາມເຂົ້າໃຈທີ່ເກີດຂຶ້ນ ຮູ້ວ່າເກີດດັບເປັນອະນິດຈະສັນຍາ ຫຼືວ່າເປັນອະນັດຕາ ບໍ່ມີຕົວຕົນແຕ່ລະຂະນະ ແລ້ວກໍຮູ້ວ່າເປັນຂອງບໍ່ສວຍບໍ່ງາມຕາມຄວາມເປັນຈິງ ແລ້ວກໍເຫັນໂທດ ເຫັນໂທດຂອງກາຍ ຂອງນາມ ຂອງຮູບນີ້. ໂທດຄືອີ່ຫຍັງ? ໂທດທີ່ເພິ່ນເວົ້າເຖິງຫັ້ນນະ ນາມະຮູບນີ້ ມັນມີຄວາມເກີດຂຶ້ນ ປ່ຽນໄປ ແລ້ວກໍດັບ ອັນນັ້ນເປັນໂທດຂອງນາມະຮູບ ຄືກາຍເຮົານີ້ແຫຼະ ຫຼືຈິດກັບເຈຕະສິກນີ້ ຢູ່ໂຕເຮົານີ້ແຫຼະ. ອັນນີ້ນີ້ ຊິໄວ້ວາງໃຈວ່າເປັນຂອງເຮົາ ເປັນເຮົາ ຕົວຕົນຂອງເຮົາ ເປັນສິ່ງທີ່ທ່ຽງເປັນສຸກບໍ່ໄດ້. ເພາະອີ່ຫຍັງ? ເພາະວ່າມັນເກີດຂຶ້ນແລ້ວກໍດັບຕົວະ ດັບໄປແລ້ວກໍບໍ່ຍັງຢູ່ຄືເກົ່າ ບໍ່ຍັງຄືເກົ່າແລ້ວ ຊິເປັນອັດຕາຕົວຕົນກໍບໍ່ໄດ້ ເປັນອະນັດຕາ. ເຮົາຊິເພິ່ງກາຍນີ້ຕະຫຼອດໄປໄດ້ບໍ່? ວ່າເຮົາເພິ່ງໄດ້ເດ້ ຫຍັງຊິເພິ່ງບໍ່ໄດ້ ກໍໄປເຮັດງານກໍໄດ້ ອາບນ້ຳອາບທ່າກໍໄດ້ ແຕ່ງໂຕກໍໄດ້ ເຮົາກໍເພິ່ງໄດ້ຢູ່. ໃຈນີ້ແຫຼະ ກາຍນີ້ແຫຼະ ເຮົາເພິ່ງໄດ້. ແທ້ທີ່ຈິງແລ້ວ ມັນເກີດຂຶ້ນແລ້ວມັນກໍດັບໄປ ເກີດຂຶ້ນແລ້ວກໍດັບໄປ ເກີດຂຶ້ນແລ້ວກໍດັບໄປ ວ່າງເປົ່າ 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 ບໍ່ໄດ້ອອນຊອນວອນໃຈນຳຜູ້ໃດ ບໍ່ໄດ້ຫົວຊາຜູ້ໃດເລີຍ. ເພິ່ງໄດ້ບໍ່? ມີຜູ້ໃດບໍ່ທີ່ມີອັນຄວາມສຸກຢູ່ຕະຫຼອດໄປ ບໍ່ເຖົ້າບໍ່ແກ່ເລີຍ ເກີດມາບໍ່ປ່ຽນບໍ່ແປງເລີຍ ງາມຢູ່ຈັ່ງຊັ້ນຕະຫຼອດ ມີຄວາມສຸກຄວາມຈະເລີນຕະຫຼອດເລີຍ ບໍ່ເຖົ້າບໍ່ແກ່ບໍ່ຕາຍ ມີບໍ່? ບໍ່ມີ. ເພາະຫຍັງ? ເພາະວ່ານາມະຮູບນີ້ມີແຕ່ໂທດ. ຄຳວ່າໂທດກໍຄືນາມະຮູບນີ້ມີຕັ້ງແຕ່ໄພ ໄພຂອງນາມະຮູບກໍຄືຄວາມເກີດແລ້ວກໍດັບເດ້. ຢ່າງທ່ານນາງນ້ອຍລາວເວົ້າເຖິງຫັ້ນນະ ວ່າເກີດດັບທຸກຂະນະ ແລ້ວກໍປ່ຽນໄປທຸກຂະນະ ແລ້ວກໍເປັນອະນັດຕາ. ຜູ້ໃດຊິໄປຫ້າມບໍ່ໃຫ້ເປັນຈັ່ງຊັ້ນໄດ້? ພະພຸດທະເຈົ້າເພິ່ນສະແດງໃຫ້ເຮົາເຫັນຈັ່ງຊີ້ເດ້ ເຫັນຄວາມຈິງເດ້ ໃຫ້ຮູ້ຕາມຄວາມເປັນຈິງ ຕາມທີ່ຂ້ານ້ອຍວ່ານັ້ນນະ. ເຫດແຫ່ງທຸກ ໂລກທາງໃຈກໍດີ ໂລກທາງກາຍກໍດີ ຫຼືທຸກໃນວັດຕະກໍດີ ເກີດຕາຍຕາຍເກີດ ເກີດຕາຍຕາຍເກີດ ບໍ່ຈົບບໍ່ສິ້ນ ເກີດເປັນໃນອະບາຍແດ່ ເກີດເປັນອັນສັດນະລົກ ເປັນສັດຕິລະສານ ເປັນເປດ ເປັນອະສຸລະກາຍ ເກີດເປັນມະນຸດ ເກີດເປັນເທວະດາ ຕາມທີ່ທ່ານພົງເວົ້າເຖິງ ເກີດເປັນພົມກໍດີ ເກີດເປັນອະຮູບປະພົມກໍດີ ອັນນັ້ນກໍເນື່ອງມາຈາກຄວາມບໍ່ຮູ້ຕາມຄວາມເປັນຈິງຕົວະ ແຕ່ວ່າຮູ້ຕາມທີ່ພວກເຮົາຮູ້ ຍຶດໃນສົມມຸດເດ້ ນັ້ນລະເປັນເຫດແຫ່ງທຸກ. ການທີ່ພະພຸດທະເຈົ້າເພິ່ນສະແດງໃຫ້ເຮົາຮູ້ຕາມຄວາມເປັນຈິງ ໃຫ້ຮູ້ແຈ້ງເຫັນຈິງວ່າເປັນທຳມະນະ ເຫັນໂທດຂອງມັນໃນນາມະຮູບ. ນາມະຮູບເຂົາກໍມີໂທດຂອງເຂົາ ກໍຄືເຂົາເກີດຂຶ້ນແລ້ວກໍດັບ ແລ້ວກໍປ່ຽນໄປ ບໍ່ຍັງຄືເກົ່າ. ຄັນຊິໄປເອີ້ນກໍເອີ້ນວ່າຂັນຫ້າກໍໄດ້ ເອີ້ນວ່າຮູບປະກາຍ ນາມະກາຍກໍໄດ້ ກໍແລ້ວແຕ່ຊິແຕກອອກໄປ. ລວມແລ້ວກໍຄືຮູບປະກາຍກັບນາມະກາຍນີ້ແຫຼະ ມີແຕ່ເກີດກັບດັບ ປ່ຽນໄປຈາກເກົ່າ ບໍ່ຍັງຢູ່ຄືເກົ່າ ບໍ່ມີໂຕ ບໍ່ມີຕົນ. ທ່ານເຄີຍເຫັນອັນຄົນເກີດໃນສະໄໝພະພຸດທະເຈົ້າຍັງຢູ່ຮອດຊຸມື້ນີ້ບໍ່? ເກີດແລ້ວກໍຍັງຢູ່ຈັ່ງຊັ້ນ ບໍ່ເຖົ້າບໍ່ແກ່ບໍ່ຕາຍ ຫຼືວ່າຫຼັງພຸດທະການກໍຕາມ ຫຼືສະໄໝໃດໆກໍຕາມ ມີບໍ່? ອັນຄົນໃນໝູ່ບ້ານເຮົາ ອັນຜູ້ເຖົ້າຜູ້ແກ່ທັງຫຼາຍທັງປວງທີ່ເຮົາເຫັນນັ້ນນະ ຢ່າງຂ້ານ້ອຍ ອັນໄປບ້ານຢູ່ຕ່າງຈັງຫວັດນີ້ ແຕ່ກ່ອນນີ້ກໍມີພໍ່ປູ່ແມ່ຍ່າ ພໍ່ໃຫຍ່ແມ່ໃຫຍ່ ພໍ່ຕູ້ແມ່ຕູ້ ລຸງປ້ານ້າ ຜູ້ນັ້ນຜູ້ນີ້ ໄປຊຸມື້ນີ້ລະບໍ່ຍັງຈັກຄົນບັດນີ້. ໂອ້ຍ ຈັກມັນເພິ່ນໄປໃສເດີ ວ່າງເປົ່າ ວ່າງເປົ່າ ວ່າງເປົ່າຕົວະ. ສ່ວນອັນຜູ້ນ້ອຍຜູ້ໜຸ່ມຊຸມກຳສະໄໝນັ້ນກໍດີ ກໍເຖົ້າກໍແກ່ເດ້ຊຸມື້ນີ້ ລາງຄົນກໍບໍ່ເຫຼືອແລ້ວວ່າຊັ້ນເຖາະ. ອ້າວ ມີແຕ່ຄົນໄປເດ້ ບໍ່ມີຄົນຍັງຢູ່ຕົວະ. ຫຼືວ່າພວກເຮົາຊິຢູ່ຈັ່ງຊັ້ນຕະຫຼອດໄປ ເກີດແລ້ວກໍບໍ່ປ່ຽນບໍ່ແປງ ເປັນນິດຈັງເດ້ ແລ້ວກໍເປັນອັດຕາຕົວຕົນຈັ່ງຊີ້ ຍັ່ງຍືນຕະຫຼອດໄປ ແລ້ວກໍມີຄວາມສວຍຄວາມງາມຢູ່ຕະຫຼອດເດ້. ອັນມື້ເຊົ້ານີ້ເຮົາຕື່ນຂຶ້ນມາແລ້ວ ມາຮອດຍາມມື້ແລງນີ້ ເຮົາບໍ່ອາບນ້ຳ ຊິສວຍຊິງາມຢູ່ບໍ່? ຫຼືວ່າເສື້ອຜ້າໜ້າແພເຮົາເອົາມາໃສ່ຫັ້ນນະ ເຮົາໃສ່ເບິດມື້ເບິດເວັນ ມື້ອື່ນກໍໃສ່ ມື້ຮືກໍໃສ່ ຢູ່ຈັ່ງຊັ້ນ ມັນສະອາດຢູ່ບໍ່? ມາຖືກກັບໂຕຂອງເຮົານີ້ ຊິງາມຕະຫຼອດຢູ່ບໍ່? ຜູ້ໃດງາມ ຜູ້ໃດຫຼໍ່ ອັນທີ່ວ່ານັ້ນກໍຫຼໍ່ກໍງາມຕະຫຼອດ ມີຢູ່ບໍ່? ຄົນໃນສະໄໝໃດກໍຕາມ ກໍມີຄວາມເກີດ ຄວາມແກ່ ຄວາມເຈັບ ຄວາມເສົ້າໂສກເສຍໃຈ ພິລະລຳພັນ ທຸກກາຍທຸກໃຈ ກໍເພາະບໍ່ຮູ້ຕາມຄວາມເປັນຈິງນີ້ແຫຼະ. ສະຫຼຸບລົງວ່າທຸກທັງປວງທັງຫຼາຍນະ ເພາະບໍ່ຮູ້ຕາມຄວາມເປັນຈິງ. ແຕ່ການດັບທຸກລະ ດັບທຸກກໍຄືຮູ້ຕາມຄວາມເປັນຈິງເນີ້ຍ. ພະພຸດທະເຈົ້າເພິ່ນສະແດງອັນສັນຍາ 10 ນີ້ ກໍເພື່ອໃຫ້ຮູ້ຕາມຄວາມເປັນຈິງວ່າແຕ່ລະຂະນະນີ້ເປັນທຳມະຈັ່ງຊີ້ ຄືບໍ່ມີເຮົາ ບໍ່ມີເຂົາ ບໍ່ມີສັດບຸກຄົນຕົວຕົນ ມີຢູ່ດ້ວຍຄວາມສົມມຸດ ແຕ່ດ້ວຍຄວາມເປັນຈິງນັ້ນ ມີຕັ້ງແຕ່ເກີດ ແລ້ວກໍດັບ ແລ້ວກໍປ່ຽນໄປ ແລ້ວກໍບໍ່ມີໂຕ ບໍ່ມີຕົນ. ຕອນໃດລະ? ຕອນນີ້ແຫຼະ ແຕ່ລະຂະນະນີ້ປ່ຽນໄປຕະຫຼອດຕົວະ. ຄັນຊິເຮົາເວົ້າເຖິງອີ່ຫຼີ ກໍຕອນເຮົາເກີດ ປະຕິສົນທິ ເຮົາເກີດມາຊາດນີ້ນີ້ ຈິດເກີດ ເອີ້ນວ່າປະຕິສົນທິຈິດ ເກີດຂຶ້ນຂະນະດຽວແລ້ວກໍດັບ. ໃນຂະນະປະຕິສົນທິເກີດນັ້ນ ກໍມີຮູບເປັນກຸ່ມ ສາມກຸ່ມເກີດຂຶ້ນນຳ ເກີດຂຶ້ນແລ້ວກໍດັບ. ແລ້ວກໍຕາມທີ່ຂ້ານ້ອຍເຄີຍເວົ້າໃຫ້ຟັງຫັ້ນແຫຼະ ເວົ້າຫຍາບໆ ກໍມາເປັນນ້ຳໃສ ທີ່ເວົ້າໃຫ້ຟັງ ເປັນນ້ຳໃສ ແລ້ວກໍເປັນນ້ຳຂຸ້ນ ເປັນນ້ຳຂຸ້ນ ແລ້ວກໍເປັນຊິ້ນເນື້ອ ຈາກນັ້ນກໍເປັນກ້ອນເນື້ອ ເປັນປັນຈະສາຂາ ກໍເກີດດັບ ເກີດດັບມາຕະຫຼອດນັ້ນແຫຼະ. ກໍໝາຍຄວາມວ່າອັນໜຶ່ງເກີດຂຶ້ນ ອັນໜຶ່ງກໍແກ່ ແລ້ວກໍດັບ ອັນໜຶ່ງແລ້ວກໍເກີດຂຶ້ນ ແກ່ແລ້ວກໍດັບ ແກ່ແລ້ວກໍດັບ ຄືເກີດດັບປ່ຽນໄປ ແລ້ວກໍບໍ່ມີຕົວຕົນຄືເກົ່າ ປ່ຽນໄປນະ ປ່ຽນໄປເລື້ອຍໆ ເລື້ອຍໆ ເລື້ອຍໆ. ຈິດກໍຄືກັນ ເຈຕະສິກກໍຄືກັນ ກໍເກີດດັບ ເກີດດັບ ເກີດດັບ ສືບຕໍ່ມາຕາມລຳດັບ ຕາມລຳດັບຕິ ຄອດອອກມາກໍປ່ຽນໄປເລື້ອຍໆ ອັນໜຶ່ງດັບໄປ ອັນໃໝ່ກໍເກີດຂຶ້ນ ສືບຕໍ່ກັນໄປ. ຈິດກໍຄືກັນ ເຈຕະສິກກໍຄືກັນ ເກີດດັບ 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 ສືບຕໍ່ກັນເດ້. ໃນການເຫັນ ການໄດ້ຍິນ ທີ່ໃຫຍ່ຂຶ້ນມາແລ້ວນີ້ ມີຫູ ມີຕາ ມີຈະມູກ ມີລີ້ນ ມີກາຍ ມີໃຈສົມບູນແລ້ວນີ້ ມັນຊຸມື້ນີ້ ໃນຊີວິດປະຈຳວັນຂອງເຮົານີ້ ກໍຄືກັນ ເຫັນເກີດຂຶ້ນແລ້ວກໍດັບເດ້ ໄດ້ຍິນເກີດຂຶ້ນແລ້ວກໍດັບ ກໍມີຂັນຫ້ານັ້ນແຫຼະ ນາມະຮູບນີ້ແຫຼະ ຢູ່ໂຕເຮົານີ້ແຫຼະ ເກີດແລ້ວກໍດັບ ປ່ຽນໄປບໍ່ຍັ້ງຢູ່. ເພື່ອໃຫ້ຮູ້ຕາມຄວາມເປັນຈິງຈັ່ງຊີ້ ຄຳວ່າຮູ້ຕາມຄວາມເປັນຈິງກໍຄືປັນຍາ ຫຼືຄວາມເຂົ້າໃຈຖືກ ເຫັນຖືກ ເກີດຂຶ້ນທີລະເລັກທີລະນ້ອຍ ທີລະເລັກທີລະນ້ອຍເດ້. ຄວາມບໍ່ຮູ້ນັ້ນກໍຄ່ອຍເບິດໄປ ເບິດໄປ ເບິດໄປ ໄດ້ຄວາມຮູ້ເກີດຂຶ້ນ. ດັ່ງຂ້ານ້ອຍປຽບທຽບວ່າຄວາມບໍ່ຮູ້ມີຢູ່ 100 ເປີເຊັນ ຄັນຄວາມຮູ້ເກີດຂຶ້ນ 1 ເປີເຊັນ ຄວາມບໍ່ຮູ້ກໍເບິດໄປ 1 ເປີເຊັນ ຄວາມຮູ້ເກີດຂຶ້ນ 20 ເປີເຊັນ ຄວາມບໍ່ຮູ້ກໍເບິດໄປ 20 ເປີເຊັນ ຄັນເກີດຂຶ້ນ 90 ເປີເຊັນ ຄວາມບໍ່ຮູ້ກໍເບິດໄປ 90 ເດ້. ຄວາມຮູ້ເກີດຂຶ້ນ 100 ເປີເຊັນ ຄວາມບໍ່ຮູ້ກໍເບິດໄປບໍ່ເຫຼືອເດ້. ຄວາມເຂົ້າໃຈຖືກ ຄວາມເຫັນຖືກນີ້ແຫຼະ ທີ່ພະພຸດທະເຈົ້າເພິ່ນສະແດງນີ້ແຫຼະ ໃຫ້ເຮົາເຫັນຕາມຄວາມເປັນຈິງນີ້ແຫຼະ. ໃນທີ່ສຸດເຮົາກໍຮູ້ແຈ້ງເຫັນຈິງວ່າ ໂອ້ ກາຍນີ້ບໍ່ແມ່ນຕົວຕົນຂອງເຮົາ ໂຕນີ້ເປັນທຳມະທັງໝົດ. ຄຳວ່າທຳມະແປວ່າເປັນຄວາມຈິງ ທໍ່ກັນໝົດ ບໍ່ມີຜູ້ຍິງ ບໍ່ມີຜູ້ຊາຍ ບໍ່ມີຄົນຊາດນັ້ນຊາດນີ້ ອັນນັ້ນນະບໍ່ມີຈິງ ເພາະເປັນສົມມຸດ. ແຕ່ມີຈິງກໍຄືສະພາບທີ່ເປັນທຳມະນີ້ແຫຼະ ຄືຄວາມເປັນຈິງວ່າເປັນແຕ່ສະພາບທີ່ວ່າງເປົ່າ ວ່າງເປົ່າ ວ່າງເປົ່າ ບໍ່ມີເຮົາເຂົາສັດບຸກຄົນຕົວຕົນໃນແຕ່ລະຂະນະ ແຕ່ລະຂະນະ. ອັນນີ້ເປັນປັນຍານີ້ນະ. ຄັນຮູ້ແຈ້ງເຫັນຈິງແລ້ວກໍບໍ່ສົງໄສອີກແລ້ວ ກໍຮູ້ວ່າກາຍນີ້ເປັນທຳມະ ກາຍໃດໆກໍເປັນທຳມະທັງສິ້ນ. ກາຍນີ້ບໍ່ແມ່ນຕົວຕົນຂອງເຮົາ ກາຍນີ້ບໍ່ແມ່ນຊິເປັນຂອງທ່ຽງ ຫຼືຂອງທີ່ເປັນສຸກຕະຫຼອດໄປ ຫຼືເປັນອັດຕາຕົວຕົນ ຫຼືເປັນຂອງສວຍຂອງງາມ ຫຼືເປັນຂອງທີ່ບໍ່ມີໂທດເລີຍ ມີຕັ້ງແຕ່ປະໂຫຍດຢ່າງດຽວ ບໍ່ແມ່ນແນວນັ້ນນະ. ກໍເພື່ອໃຫ້ເຂົ້າໃຈຄວາມຈິງ ຄືປັນຍາເກີດນັ້ນແຫຼະ ທີ່ເປັນທາງນຳໄປສູ່ການດັບທຸກນີ້ແຫຼະ. ເຫດແຫ່ງທຸກຄືຄວາມບໍ່ຮູ້ກໍດັບໄປຈົນບໍ່ເຫຼືອ. ໄຟຄືໂລພະ ໂທສະ ໂມຫະ ເຜົາໃນໃຈກໍດັບເດ້. ໄຟທີ່ເຮັດໃຫ້ເກີດ ໃຫ້ແກ່ ໃຫ້ຕາຍ ໃນພົບນ້ອຍພົບໃຫຍ່ນັ້ນກະເບິດ ບໍ່ເຫຼືອຄືກັນ. ອັນນີ້ຄືທາງດັບທຸກຂອງພະພຸດທະເຈົ້າ ທີ່ເພິ່ນສະແດງໃຫ້ເຮົາເຫັນຄວາມຈິງ. ຄວາມຈິງກໍຄືສັດຈະທຳ ຄືສະພາບທີ່ເປັນຈິງ ຜູ້ໃດກໍຄ້ານບໍ່ໄດ້. ສ່ວນຄວາມເປັນຈິງຂອງເຮົາ ໂດຍສົມມຸດນັ້ນກໍກາຍເປັນວ່າເປັນຄວາມຈິງຂອງພວກເຮົາ ແຕ່ວ່າພະພຸດທະເຈົ້າວ່າເປັນຄວາມບໍ່ຮູ້ເດ້. ແຕ່ຄວາມຈິງຂອງພະພຸດທະເຈົ້າຕົງກັນຂ້າມ. ນີ້ແຫຼະ ກໍຄືສິ່ງທີ່ພະພຸດທະເຈົ້າເພິ່ນມີພະມະຫາກະລຸນາ ສະແດງໃຫ້ເຫັນຄວາມຈິງ ຄືໃຫ້ເຫັນຄວາມເປັນທຳມະ ແລ້ວກໍຊິດັບທຸກໃນປັດຈຸບັນ ແລ້ວກໍດັບທຸກໃນຊາດໜ້າຕໍ່ໆໄປໄດ້. ມີຄຳຖາມຂ້ານ້ອຍວ່າ ໄປເກີດເປັນພົມ ຮູບປະພົມ ອະຮູບປະພົມ ເພິ່ນຊິພິຈາລະນາທຳໄດ້ບໍ່ນໍ ວ່າ ໂອ້ຍ ບໍ່ຕ້ອງໄປເກີດເປັນຮູບປະພົມ ອະຮູບປະພົມດອກ ພວກເຮົາຄືກັນນີ້ແຫຼະ ທີ່ເກີດມາເຕັມໂລກຢູ່ນີ້ນີ້ ສາມາດຟັງທຳໄດ້ບໍ່? ຟັງທຳໄດ້ ເປັນຫຍັງຊິຟັງບໍ່ໄດ້? ແລ້ວກໍສາມາດທີ່ພິຈາລະນາໄຕ່ຕອງ ໃຫ້ເກີດຄວາມເຂົ້າໃຈ ເກີດປັນຍາໄດ້ບໍ່? ໂອ້ ໄດ້ ເປັນຫຍັງຊິບໍ່ໄດ້? ຕົກລົງວ່າພາກັນຟັງທຳມະ ສຶກສາທຳມະ ພິຈາລະນາໄຕ່ຕອງທຳມະຫຼາຍປານໃດລະ? ອັນນີ້ເຮົາກະຂະໜາດຢູ່ໃນໂລກມະນຸດນີ້ເດ້ ພະທຳກະສະແດງຢູ່ໝ່ອງນັ້ນໝ່ອງນີ້ ຢູ່ໃນໜັງສືກະມີ ຕຳລາກະມີ ວັດນັ້ນວັດນີ້ ຜູ້ນັ້ນຜູ້ນີ້ກະເວົ້າທຳຟັງທຳ ມີຄົນສົນໃຈຫຼາຍປານໃດ? ພົມກໍຄືກັນນັ້ນແຫຼະນະ ຄັນເພິ່ນມີອຸປະນິໄສ ເພິ່ນສະສົມມາ ເພິ່ນກໍພິຈາລະນາໄດ້ ຄັນເພິ່ນບໍ່ໄດ້ສະສົມມາ ເພິ່ນກໍບໍ່ພິຈາລະນາແລ້ວ ເພິ່ນກໍ ສະເຫວີຍຄວາມສຸກຂອງເພິ່ນ ດ້ວຍອຳນາດຂອງອີ່ຫຍັງລະ? ດ້ວຍອຳນາດຂອງອັນປີຕິ, ດ້ວຍອຳນາດຂອງຊານທີ່ເກີດຂຶ້ນນັ້ນແຫຼະ, ຊານນະວິບາກທີ່ເຮັດໃຫ້ເພິ່ນເກີດນັ້ນນະ. ແຕ່ເກີດເປັນເທວະດາລະ, ເອົາ ເກີດເປັນເທວະດາເພິ່ນກໍມີແຕ່ຂອງທິບເດ້, ອາຍຸກໍຍືນນຳ, ບາດນີ້ກໍບໍ່ເຫັນຄວາມເກີດ ຄວາມແກ່ ຄວາມຕາຍແລ້ວ ກໍເພີດເພີນໄປ. ຟັງທຳໄດ້ບໍ່? ໂອ້ຍ ຟັງທຳໄດ້. ແລ້ວຊິມີໂອກາດໄປຟັງບໍ່ລະ? ເອົ້າ ເຮົາໄປອັນເບິ່ງຄອນເສີດມ່ວນໆຢູ່, ໄປເບິ່ງໝໍລຳ ໄປຟ້ອນ ໄປ ໂອ້ ສະໜຸກສະໜານຢູ່ນັ້ນ. ອັນມີຄົນມາເວົ້າທຳມະໃຫ້ຟັງ, ອັນເຮົາອັນຊິສົນໃຈຟັງບໍ່ລະ? ໂອ້ຍ ຢ່າຊິຟ້າວເວົ້າ ຢ່າຊິຟ້າວເວົ້າ. ກໍເຫັນຕັ້ງແຕ່ທ່ານນາງທອງເສງຫັ້ນແຫຼະ ເພິ່ນໄປໃນງານສັງສັນຄອນເສີດໝ່ອງນັ້ນໝ່ອງນີ້ ຫຼືວ່າລ້ຽງສະຫຼອງໝ່ອງນັ້ນໝ່ອງນີ້, ເພິ່ນກະເຖິງເວລາສົນທະນາທຳ ເພິ່ນກະແອບອອກມາຢູ່ສ່ວນໂຕເດ້, ມານັ່ງໃນລົດກະມາສົນທະນາທຳ, ຕົວຊັ້ນກະຂໍອອກໄປນອກ ໄປສົນທະນາທຳສາກ່ອນນະ. ອັນຄົນໃນງານທີ່ແມ່ນ 100 ຄົນນະ ມີຈັກຄົນທີ່ມາຟັງທຳ? ເພາະວ່າກຳລັງມ່ວນເດ້, ກຳລັງຟ້ອນ ກຳລັງ ໂອ້ຍ ມ່ວນຫຼາຍ, ຟັງເບິ່ງໝໍລຳໝໍແຄນຟ້ອນແອ່ນກັນຢູ່. ໂອ້ຍ ມາເວົ້າທຳມະຈັ່ງໃດວະ? ອະນິດຈັງ ທຸກຂັງ ອະນັດຕາ ເຂົາບໍ່ຟັງດອກ. ອັນນີ້ຂ້ານ້ອຍປຽບທຽບໃຫ້ເຫັນວ່າ ຢ່າສູ່ວ່າເປັນເທວະດາ, ຄັນເທວະດາອັນເພິ່ນອັນສະສົມມາດີ ເພິ່ນກໍບໍ່ສົນໃຈ, ບໍ່ສົນໃຈໃນອັນຄວາມເພີດຄວາມເພີນ, ເພິ່ນກໍຊິມາສົນໃຈໃນການຟັງທຳ ໃນການພິຈາລະນາພະທຳ. ພົມກໍຄືກັນ, ພະພົມກໍຄືກັນ, ມະນຸດເຮົາກໍຄືກັນ. ອັນນີ້ກໍຕົວຢ່າງ ຂ້ານ້ອຍອັນຍົກຕົວຢ່າງໃຫ້ຟັງງ່າຍໆເນາະ, ປະມານນີ້. ຄຳຖາມອັນອື່ນນີ້ກະບໍ່ເຫັນມີຜູ້ໃດເພິ່ນຖາມເນາະ, ເພິ່ນກະໄດ້ເຂົ້າໃຈຄວາມຈິງ, ຄວາມຈິງຢູ່ວ່າ ຄວາມເປັນໂທດຂອງຮ່າງກາຍນີ້ເປັນຈັ່ງໃດ, ແລ້ວກະການສະແດງພະທຳທີ່ເປັນອະນິດຈະສັນຍາກໍຕາມ, ອະນັດຕະສັນຍາ, ອະສຸພະສັນຍາກໍຕາມ, ອາທີນະວະສັນຍາກໍຕາມນີ້ ກະເພື່ອໃຫ້ເກີດຄວາມເຂົ້າໃຈຖືກ, ຄວາມເຫັນຖືກ ຄືປັນຍານັ້ນແຫຼະ, ໃຫ້ຮູ້ຕາມຄວາມເປັນຈິງ ວ່າແຕ່ລະຂະນະນີ້ມີແຕ່ທຳມະ, ບໍ່ມີເຮົາເຂົາສັດບຸກຄົນຕົວຕົນ, ເປັນສັດຈະທຳ, ເປັນຄວາມຈິງທີ່ພະພຸດທະເຈົ້າເພິ່ນປະທານໄວ້ ເພື່ອໃຫ້ຮູ້ແຈ້ງເຫັນຈິງ, ເພື່ອຊິດັບຄວາມບໍ່ຮູ້ນັ້ນແຫຼະນະ. ກໍມີຢູ່ສອງຢ່າງ, ອັນໜຶ່ງບໍ່ຮູ້, ບໍ່ຮູ້ກໍເປັນເຫດແຫ່ງທຸກ, ຮູ້ ຮູ້ກໍເປັນເຫດແຫ່ງການດັບທຸກ, ນຳໄປສູ່ຄວາມສຸກ, ດັບໄຟຄືໂລພະ ໂທສະ ໂມຫະ ໃນຊີວິດປະຈຳວັນ ກໍຄືດັບໄຟຂອງກິເລດແຫຼະ. ກິເລດຄືຄວາມເສົ້າໝອງຂອງຈິດ, ມີກິເລດຫຼາຍກໍທຸກຫຼາຍ, ມີກິເລດໜ້ອຍກໍທຸກໜ້ອຍ, ບໍ່ມີກິເລດກໍບໍ່ທຸກ, ແລ້ວກໍບໍ່ຕ້ອງເກີດ, ບໍ່ຕ້ອງແກ່, ບໍ່ຕ້ອງຕາຍ, ບໍ່ຕ້ອງລຸຍໄຟຂອງເພີງຂອງວັດຕະ. ໄຟຂອງວັດຕະຄືຄວາມເກີດ, ຄວາມແກ່, ຄວາມຕາຍ, ເກີດແລ້ວຕາຍ, ຕາຍແລ້ວເກີດອີກ, ຊ້ຳແລ້ວຊ້ຳອີກ. ຄັນເຮົາຮູ້ຕາມຄວາມເປັນຈິງແລ້ວ ເຮົາກໍດັບໄດ້ເດ້. ນີ້ແຫຼະເປັນທາງທີ່ພະພຸດທະເຈົ້າເພິ່ນປະທານໄວ້ໃຫ້ພວກເຮົາເນາະ. ມື້ນີ້ກະ ຂ້ານ້ອຍກະປະມານນີ້ກ່ອນ. ຄັນມີຜູ້ໃດຊິສົງໄສ ຫຼືວ່າຢາກຊິລົມ ຫຼືວ່າຢາກຊິຖາມອີ່ຫຍັງກະເຊີນເດີ. ທ່ານນາງທອງເສງວ່າຈັ່ງໃດ? ຫຼັບແລ້ວບໍ່? ໂດຍ ຂອບໃຈທ່ານອາຈານຫຼາຍໆ. ບໍ່ຫຼັບມື້ນີ້ ເພາະວ່າເຮັດວຽກນຳ ຟັງນຳ. ຂອບໃຈທ່ານອາຈານຫຼາຍໆເຈົ້າ ທີ່ໃຫ້ຄວາມກະຈ່າງແຈ້ງ. ມີຜູ້ໃດຢາກຖາມ ມີຄຳຖາມບໍ່ເຈົ້າ? ໂດຍ ຂ້ານ້ອຍຂໍໂອກາດໄດ້ບໍ່? ໂດຍ ຂ້ານ້ອຍ ຂອບໃຈນ້ອງປອງ. ໂດຍ ຂໍໂອກາດເດີ. ໂດຍ ທີ່ວ່າໃນອາທິນະວະສັນຍາໄດ້ມີການກ່າວເຖິງໂລກຕ່າງໆເນາະ ຕັ້ງແຕ່ໄລ່ເປັນອະໄວຍະວະຕ່າງໆຫັ້ນນະ. ໂດຍ ຂ້ານ້ອຍເລີຍຢາກຂໍຄວາມເມດຕາ ເພື່ອທີ່ຈະໄດ້ເຂົ້າໃຈເພີ່ມເຕີມຊັດເຈນຂອງຂະບວນການການເຮັດວຽກຂອງທາດຮູບທາດນາມ ໂດຍທີ່ວ່າໃນຂະນະທີ່ວ່າເຮົາເຈັບ ຄືຕົວຢ່າງ ຂ້ານ້ອຍຂໍອະນຸຍາດຍົກຕົວຢ່າງວ່າ ຕົວຢ່າງເຮົາເຈັບກະເພາະຊີ້ນະ ທ່ານອາຈານ. ຂ້ານ້ອຍບໍ່ຮູ້ວ່າຂ້ານ້ອຍເຂົ້າໃຈຖືກ ຫຼືວ່າຜິດແນວໃດ ແຕ່ວ່າຂ້ານ້ອຍເຂົ້າໃຈວ່າ ການທີ່ວ່າເຮົາເຈັບກະເພາະ ຍ້ອນວ່າຢູ່ໃນສິ່ງທີ່ເຮົາເຂົ້າໃຈວ່າເປັນກະເພາະຫັ້ນນະ ໃນຄວາມເປັນຈິງກໍຄືວ່າເປັນການປະກອບລວມກັນຂອງຮູບທັງຫຼາຍ ທີ່ວ່າເອີ້ນວ່າກາຍະປະສາດເນາະ ໂດຍແບບເອີ້ນວ່າກາຍກໍໄດ້ເນາະ ງ່າຍໆເນາະ. ໂດຍ ແລ້ວດ້ວຍເຫດດ້ວຍປັດໄຈແຫຼະເນາະ ໂດຍມີຂອງແຂງມາກະທົບທີ່ກາຍນັ້ນ ແລ້ວມີຈິດເກີດຂຶ້ນມາຮັບຮູ້ ພິຈາລະນາໄປ ຖ້າວ່າເຈັບແລ້ວທຸກຈິດທຸກໃຈຈັ່ງຊີ້ນະ ກະເກີດຄວາມບໍ່ພໍໃຈ ເກີດຄວາມຈິດທີ່ເປັນໂທສະນະ ສ່ຳກັນເຈັດເທື່ອ. ໂດຍ ແລະ ຫຼັງຈາກນັ້ນ ຂ້ານ້ອຍເທົ່າທີ່ເຂົ້າໃຈແມ່ນ ບໍ່ຮູ້ວ່າຖືກຫຼືຜິດຫຼືບໍ່ ຊົ່ວຊິວ່າເກີດການກະທົບກັນຂອງລະຫວ່າງ ບັນດາກາຍະປະສາດ ແລ້ວກະກັບທາດ ບໍ່ວ່າຊິເປັນທາດຕຶງເນາະ ຫຼືວ່າທາດແຂງຫັ້ນນະ ຈົນທີ່ວ່າເຮົາມາເຂົ້າໃຈວ່າ ເຮົາມາເຂົ້າໃຈຕາມຄວາມສົມມຸດວ່າ ໂຕເຮົາເຈັບກະເພາະນີ້ນະ ກະແມ່ນການເກີດຂຶ້ນ ໂອ້ ບໍ່ຢຸດກັ້ນ ນັບເທື່ອບໍ່ໄດ້ຂອງວິຖີ ນັບຕັ້ງແຕ່ການກະທົບກັນຄັ້ງແລກ ການແປຜົນ ການ ອີ່ຫຍັງເກາະ ຄິດວ່າເປັນໂຕເຮົາ ໂຕເຮົາຄິດວ່າເຮົາເຈັບກະເພາະຫັ້ນນະ. ໂດຍກະຕັ້ງແຕ່ການກະທົບກັນຈົນວ່າທີ່ວ່າເຮົາເຈັບກະເພາະນີ້ ກະແມ່ນຍ້ອນການເກີດຂຶ້ນດັບ ເກີດຂຶ້ນດັບ ເກີດຂຶ້ນດັບຂອງຈິດ ແລະ ເຈຕະສິກ ແລະ ໃນຫຼາຍໆວິຖີ. ໂດຍ ຂ້ານ້ອຍເລີຍຢາກສອບທານເບິ່ງວ່າ ມີຄວາມຜິດຄວາມຖືກປະການໃດ ຢາກໃຫ້ ເພື່ອທີ່ຈະໄດ້ເຂົ້າໃຈເພີ່ມເຕີມເນາະ ເພາະວ່າເຈັບປວດນີ້ກະຢູ່ນຳເຮົາຕະຫຼອດເວລາ ແຕ່ວ່າໃນຄວາມເປັນຈິງກໍຄືວ່າບໍ່ມີເຮົາ ມີແຕ່ຮູບກັບນາມ ກໍພໍຊິໄດ້ເຂົ້າໃຈເພີ່ມເຕີມວ່າ ຖ້າວ່າບໍ່ມີເຮົາ ເປັນຮູບກັບນາມນີ້ ເປັນການເກີດຂຶ້ນເຮັດວຽກແບບໃດຂອງຮູບກັບນາມໃນຂະນະທີ່ວ່າເຈັບ. ໂດຍ ຂໍປະມານນີ້ເນາະ ທ່ານອາຈານ ຂໍອະນຸຍາດພີ່ນ້ອງເດີ. ຂອບອົກຂອບໃຈທ່ານພົງທີ່ຕັ້ງປະເດັນທີ່ລົມກັບຂ້ານ້ອຍ. ຄັນມີທ່ານພົງຢູ່ ຄວາມເຈັບຄວາມປວດກໍເປັນຂອງທ່ານພົງແມ່ນບໍ່? ໂດຍ ແມ່ນ. ຄັນທ່ານພົງຮູ້ວ່າມັນເປັນຮູບ ແລ້ວກະເປັນເວທະນາ ຄືເປັນນາມທີ່ເກີດກັບຈິດທີ່ຮູ້. ຄັນເຮົາຮູ້ຈັ່ງຊີ້ ວ່າບໍ່ມີທ່ານພົງ ມີແຕ່ຈິດກັບເຈຕະສິກກັບຮູບ. ເຈຕະສິກກໍຄືມີເວທະນາເຈຕະສິກທີ່ເກີດ. ຄັນເຮົາຮູ້ຕາມຄວາມເປັນຈິງຈັ່ງຊີ້ນີ້ ເຖິງວ່າເວທະນາທີ່ເກີດກັບຄວາມຮູ້ເກີດໃນຂະນະນັ້ນນີ້ ເປັນຄົນລະຂະນະຈິດກັບຕອນທີ່ເວທະນາເກີດບໍ່? ເປັນ ໝາຍເຖິງວ່າຈິດທີ່ຮູ້ເປັນຄົນລະຂະນະ ຂ້ານ້ອຍບໍ່ເຂົ້າໃຈຄຳຖາມທ່ານອາຈານ ຂໍອະໄພນຳ. ຈັ່ງທ່ານພົງປວດທ້ອງ ປວດທ້ອງ ເພາະວ່າເປັນກະເພາະເນາະ. ໂດຍ. ຕອນນັ້ນກໍເປັນເວທະນາ ເປັນທຸກຂະເວທະນາເກີດແມ່ນບໍ່? ໂດຍ. ແຕ່ວ່າຄັນທ່ານພົງຮູ້ຕາມຄວາມເປັນຈິງວ່າ ໂອ້ ເວທະນານີ້ກໍເປັນເວທະນາເດ້ ເກີດແລ້ວກໍດັບ ບໍ່ແມ່ນເຮົາ. ຂະນະທີ່ຮູ້ນັ້ນເປັນປັນຍາບໍ່? ຂະນະທີ່ຮູ້ເປັນປັນຍາ ໂດຍ. ປັນຍາກັບເວທະນາທີ່ມັນເກີດເປັນທຸກຂະເວທະນາເກີດພ້ອມກັນບໍ່? ບໍ່ ເພາະວ່າປັນຍາຕ້ອງເກີດກັບຈິດທີ່ເປັນກຸສົນ ຄັນຈິດທີ່ເປັນກຸສົນບໍ່ເກີດກັບທຸກຂະເວທະນາ ໂດຍ. ກໍຊິເກີດກັບເວທະນາໃດ? ເກີດກັບໂສມະນັດສະເວທະນາ ຫຼືວ່າອຸເບກຂາເວທະນາ ແລ້ວແຕ່. ນັ້ນແຫຼະ ນັ້ນແຫຼະ. ແຕ່ວ່າເຮົາບໍ່ຮູ້ຕາມຄວາມເປັນຈິງ ກໍກາຍເປັນວ່າເຮົານີ້ປວດທ້ອງ ເຮົານີ້ປວດທ້ອງ ເວທະນາກໍເປັນເຮົາ ເຮົາເປັນຜູ້ປວດນະ ແມ່ນບໍ່ລະ? ໂດຍ ໂດຍ. ມັນກໍເລີຍເປັນສະວະນະ ສະວະນະກໍຊິເປັນໂທສະໄປເລື້ອຍໆ ແມ່ນບໍ່? ໂດຍ. ໂທສະເກີດ ໂທມະນັດເກີດ ກໍໂທສະ ໂທສະ ໂອ້ຍ ປວດ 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 ປວດໄປເລື້ອຍ ເຈັດຂະນະເກີດຂຶ້ນ ດັບສະສົມກັນນະ ຕາມທີ່ເຮົາຮຽນມາເນາະ. ໂດຍ. ບັດທີນີ້ກໍຊິມີອັນ ຊິມາມີເຈັດຮວບໂຮມ ລວບລວມ ຄືວ່າມາຮັບ ເອີ້ນວ່າຕະທາລຳພະນະ ກໍຮັບໄປສອງຂະນະ ແລ້ວກໍກັບມາວົນວຽນຢູ່ຫັ້ນນະ ມາທາງມະໂນທະວານວິຖີກໍເກີດຂຶ້ນ ກໍໂດຍເປັນເຮົາເດ້ບາດນີ້ ເປັນເຮົາ ເປັນໂລກກະເພາະເດ້ບາດນີ້ ປວດກະເພາະ ເປັນທ່ານພົງ ເຈັບກະເພາະ ກະເພາະນີ້ກໍມັນເປັນອັນບັນຍັດທີ່ມາເອົາເກີດເອົາພີ້ ເກີດເອົາຕົງນິມິດທາງອັນກະບວນການເກີດຂຶ້ນ ຮູ້ອາລົມທາງໃຈ ເອີ້ນວ່າມະໂນທະວານວິຖີ ແມ່ນບໍ່ລະ? ອັນນັ້ນເປັນນິມິດຂຶ້ນມາ ແລ້ວກໍເປັນສົມມຸດຂຶ້ນມາ ເປັນບັນຍັດວ່າເປັນທ່ານພົງ ປວດກະເພາະ ເປັນໂລກກະເພາະ ສະວະນະມັນກໍເກີດຂຶ້ນ ເກີດຂຶ້ນກໍເວທະນາ ກໍທຸກຂະເວທະນາ ເປັນໂທມະນັດ ໂທສະເກີດ ໂທສະເກີດ ກໍລວມຢູ່ຈັ່ງຊີ້ເດ້. ອັນນີ້ຂ້ານ້ອຍປະມວນສະຫຼຸບກໍຄືວ່າ ຄັນເປັນເຮົາຢູ່ ເຮົາບໍ່ຮູ້ຕາມຄວາມເປັນຈິງວ່າເປັນພຽງຮູບ ຮູບທີ່ເປັນກາຍະປະສາທະຮູບທີ່ເກີດຂຶ້ນ ໃນກາຍະປະສາທະຮູບນັ້ນເປັນທ່ານພົງບໍ່? ໃນກາຍະປະສາທະຮູບ ບໍ່ແມ່ນຂ້ານ້ອຍ ເປັນກາຍ ເປັນຮູບເລີຍ. ເປັນຮູບທີ່ຮັບອາລົມທີ່ມາກະທົບທາງກາຍແມ່ນບໍ່? ໂດຍ. ແລ້ວກໍຮູບນັ້ນບໍ່ມີຮູບດຽວເດ້ ມີຕັ້ງ 10 ຮູບ ຮວມກັນກັບອັນກາຍະປະສາທະຮູບແມ່ນບໍ່? ໂດຍ. ມີດິນ ນ້ຳ ລົມ ໄຟ ສີ ກິ່ນ ລົດ ໂອຊາ ແລ້ວກໍກາຍະປະສາທະຮູບ ຊີວິດຕະຮູບ ອັນນີ້ກຸ່ມໜຶ່ງເນາະ. ໂດຍ. ຢູ່ໃນຫັ້ນມີທ່ານພົງບໍ່? ບໍ່ ບໍ່ມີຂ້ານ້ອຍ. ໂດຍ. ບໍ່ມີທ່ານພົງ ແຕ່ວ່າອັນ ເຮົາບໍ່ຮູ້ຕາມຄວາມເປັນຈິງ ແຕ່ວ່າຮູ້ຕາມຄວາມເປັນຈິງ ຕາມສົມມຸດຂອງເຮົາ ແຕ່ວ່າຄວາມເປັນຈິງຂອງພະພຸດທະເຈົ້າເຮົາບໍ່ຮູ້ ຮູ້ແຕ່ວ່າອັນນີ້ ໂອ້ຍ ເປັນກະເພາະຂອງທ່ານພົງໂຕນີ້ ກະເພາະຂອງເຮົາໂຕນີ້ ແທ້ທີ່ຈິງກໍເປັນຮູບກຸ່ມໜຶ່ງແມ່ນບໍ່ລະ? ໂດຍ. ໃນຫັ້ນກໍບໍ່ມີແມ່ນບໍ່? ບໍ່ ບໍ່ມີໂຕຂ້ານ້ອຍໃນຫັ້ນ. ໂດຍ. ບັດທີນີ້ອັນ ສ່ວນອັນຈິດທີ່ເກີດຂຶ້ນ ຮູ້ສິ່ງທີ່ມາກະທົບ ທີ່ມາກະທົບ ມາສຽດມາແທງຫັ້ນນະ ກໍເປັນອັນກາຍະວິນຍານເກີດຂຶ້ນຮູ້ແມ່ນບໍ່? ໂດຍ. ໃນກາຍະວິນຍານນັ້ນມີທ່ານພົງກໍຢູ່ໃນຫັ້ນ ໃນອັນສະພາບຮູ້ທີ່ເກີດຂຶ້ນບໍ່? ບໍ່ມີຂ້ານ້ອຍ ໃນຈິດທີ່ຮູ້ອາລົມທາງກາຍບໍ່ມີຂ້ານ້ອຍເລີຍ. ໂດຍ ແລ້ວກໍໃນສິ່ງທີ່ມາສຽດແທງນະ ມາກະທົບ ທີ່ເປັນໂລຄາພະຍາທິ ອັນທີ່ວ່າເມື່ອກີ້ນີ້ນະ ທີ່ມາກະທົບ ທີ່ເກີດຂຶ້ນນະ ເປັນຄວາມບົກຜ່ອງຂອງທາດອັນໃດອັນໜຶ່ງຂຶ້ນມານັ້ນນະ ມີທ່ານພົງບໍ່ຢູ່ໃນຫັ້ນ? ບໍ່ມີຂ້ານ້ອຍ. ໂດຍ ບໍ່ມີທ່ານພົງຢູ່ໃນຫັ້ນເລີຍ ບໍ່ມີຄວາມເປັນຕົວຕົນຂອງທ່ານພົງຢູ່ໃນຫັ້ນເລີຍ. ອັນນີ້ເປັນຄວາມຈິງຂອງພະພຸດທະເຈົ້າແມ່ນບໍ່? ໂດຍ ແຕ່ວ່າຄວາມຈິງຂອງເຮົາບໍ່ເປັນຈັ່ງຊັ້ນເດ້. ບາດຄວາມຈິງຂອງເຮົາກະ ອັນມັນກະເພາະເຮົາຕົວນີ້ ໂອ້ຍ ປວດກະເພາະເປັນ ມາສຽດມາແທງແດ່ ຊິເປັນລົມກໍຕາມ ຫຼືວ່າຊິເປັນໄຟບໍ່ສະໝ່ຳສະເໝີກໍຕາມ ມາກະທົບເຮັດເກີດໂລກຂຶ້ນເນາະ ແມ່ນບໍ່? ໂດຍ ກໍເປັນເຮົາເດ້ ບາດນີ້ເຮົາກໍປວດ ແຕ່ວ່າຄັນທ່ານຮູ້ຕາມຄວາມເປັນຈິງ ຮູ້ຕາມຄວາມເປັນຈິງວ່າ ໂອ້ ອັນນີ້ເປັນທຳມະໂຕນີ້ ເປັນສະພາບທຳໂຕ ບໍ່ມີເຮົາເດ້ ຮູ້ກໍບໍ່ແມ່ນເຮົາ ເວທະນາທີ່ເກີດກັບອັນຈິດກໍບໍ່ແມ່ນເຮົາ ຄວາມຮູ້ອັນນີ້ ສະຕິລະລຶກຮູ້ ສະຕິຄືວ່າອັນສະຕິເຈຕະສິກ ຮູ້ກໍຄືວ່າເປັນປັນຍາເກີດຂຶ້ນໃນສະວະນະນັ້ນ. ໂດຍ ເຮັດເທື່ອ ເຮັດຕອນນັ້ນກໍມີ ບໍ່ມີທຸກຂະເວທະນາເກີດເດ້ ມີໂສມະນັດສະເວທະນາກັບອຸເບກຂາເກີດ ແມ່ນບໍ່ລະ? ໂດຍ ແຕ່ວ່າທີ່ມັນເປັນຢູ່ຊຸມື້ນີ້ ເພາະວ່າເຮົາໄປຍຶດໝັ້ນຖືໝັ້ນ ໂດຍທີ່ເຮົາອັນຮູ້ຄວາມຈິງຕາມຄວາມເປັນຈິງຂອງສົມມຸດ ຫຼືຄວາມເປັນເຮົາຂອງສັດບຸກຄົນ ແຕ່ວ່າບໍ່ໄດ້ຮູ້ເປັນປັນຍາຕາມທີ່ພະພຸດທະເຈົ້າເພິ່ນສະແດງ ແລ້ວກະທີ່ເພິ່ນສະແດງນີ້ ສະແດງໃຫ້ເຮົາໄດ້ເຫັນຄວາມຈິງນີ້ແຫຼະ ຄືໃຫ້ເກີດປັນຍາລະລຶກຮູ້ຕາມຄວາມເປັນຈິງໃນສະວະນະນັ້ນແຫຼະ ແມ່ນບໍ່ລະ? ໂດຍ ໃນຂະນະທີ່ກາຍະວິນຍານເກີດຂຶ້ນນັ້ນນະ ມັນກໍເປັນປະຕູທາງກາຍແມ່ນບໍ່? ເກີດຂຶ້ນເທື່ອໜຶ່ງແລ້ວກໍດັບ ດັບແລ້ວກໍມີຈິດທີ່ມາເກີດຂຶ້ນຕໍ່ໄປອີກ ຕໍ່ໄປອີກກໍຄືສຳປະຕິສັນນະກໍດັບ ດັບໄປແລ້ວ ຈິດຕໍ່ມາກໍສັນຕິລະນະກໍພິຈາລະນາ ແມ່ນບໍ່ລະ? ໂດຍ ດັບເທື່ອໜຶ່ງ ຈາກນັ້ນມາກໍຊິມີໂວດທັບພະນະ ຄືຕັດສິນອາລົມນັ້ນເຮັດທາງ ຕອນນີ້ມັນເຈັບມັນປວດດ້ວຍຄວາມເປັນເຮົາຊັ້ນແຫຼ້ວ ໂທສະກໍເກີດຊັ້ນແຫຼ້ວ ກໍມີໂມຫະເກີດນຳນັ້ນລະ ສະວະນະກໍແລ່ນໄປເຈັດຂະນະ ເກີດດັບ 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 ຕະທາລຳພະນະ ກໍມາຮອດທາງອັນກະບວນການຮູ້ອາລົມທາງໃຈ ເອີ້ນວ່າມະໂນທະວານວິຖີ ກໍໄປນຳກັນຢູ່ຫັ້ນອີກ ນຳກັນຢູ່ຫັ້ນ ສະວະນະອີກເຈັດຂະນະ ໂທສະ ໂອ້ຍ ປວດທ້ອງ ປວດທ້ອງ ຂ້ອຍປວດເດ້ ເປັນຈັ່ງຊີ້ຈັ່ງຊີ້ ແຕ່ວ່າອັນຄັນເຮົາພິຈາລະນາທີ່ຕາມທີ່ພະພຸດທະເຈົ້າເພິ່ນສະແດງນີ້ ເຫັນຄວາມເປັນໂທດ ໂດຍຄວາມເປັນອະນິດຈັງ ຄືເກີດດັບ ແລ້ວກະເປັນທຸກຂະ ສະພາບທີ່ປ່ຽນໄປຈາກເກົ່າ ບໍ່ຍັງຢູ່ຄືເກົ່າ ພໍເກີດພໍດັບ ພໍບໍ່ຍັງຢູ່ຄືເກົ່າ ສູນສິ້ນໄປແລ້ວ ປ່ຽນໄປຈາກເກົ່າແລ້ວ ຈຶ່ງເປັນອະນັດຕາ ເປັນສະພາວະຕ່າງໆ ບໍ່ວ່າຕັ້ງແຕ່ອັນຈິດດຳລົງພົບຊາດທີ່ເປັນອັນອະຕີຕະພະວັງກໍດີ ພະວັງທີ່ຜ່ານມາເກີດດັບເທື່ອໜຶ່ງ ພະວັງໄຫວອີກເທື່ອໜຶ່ງເກີດດັບ ແລ້ວກໍຕັດກະແສພະວັງ ພະວຸງກັບປະເສດຖະ ຕື່ນຂຶ້ນມາກະຮູ້ອາລົມທີ່ປາກົດທາງກາຍ ລະບຶງເຖິງອາລົມທີ່ປາກົດທາງກາຍເທື່ອໜຶ່ງ ແລ້ວກະດັບ ແລ້ວກະຮູ້ອາລົມທີ່ປາກົດທາງກາຍເທື່ອໜຶ່ງ ແລ້ວກະດັບ ມາເລື້ອຍໆ ເລື້ອຍໆ ນີ້ ກະມາຮອດສະວະນະນະ ຮອດສະວະນະກໍດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາ ມັນກໍເປັນແບບເມື່ອກີ້ນີ້ ແຕ່ວ່າຄັນເຮົາຮູ້ຕາມຄວາມເປັນຈິງວ່າ ອໍ ເປັນແຕ່ທຳມະໄດ້ເກີດແລ້ວກໍດັບ ບໍ່ມີເຮົາຕົວນີ້ ອັນເວທະນານັ້ນທີ່ເກີດຂຶ້ນແທນທີ່ຊິເປັນອັນໂທສະ ເປັນໂທມະນັດສະເວທະນາ ກໍຊິກາຍເປັນອັນປັນຍາ ປັນຍາທີ່ເກີດຂຶ້ນ ກໍຊິມີອັນເຈຕະສິກທີ່ດີງາມເກີດຂຶ້ນນຳອີກ 19 ປະເພດພຸ້ນນະ. ໂດຍ ແລ້ວກໍຊິມີອັນເຈຕະສິກທີ່ເກີດພ້ອມກັນອີກ ມາອີກ 13 ປະເພດອີກ ມາປະສົມກັນຢູ່ຫັ້ນ ມີແຕ່ດີແຕ່ງາມນຳກັນໄປ ບັດທີນີ້ກໍເປັນສະວະນະກໍເກີດ ໃນຂະນະນັ້ນນີ້ ເວທະນາທີ່ມັນເກີດເປັນທຸກຂະເວທະນາເກີດຂຶ້ນ ແຕ່ວ່າດັບໄປແລ້ວ ກໍຮູ້ຕາມຄວາມເປັນຈິງ ສະຕິລະລຶກຮູ້ ກໍກາຍເປັນອັນປັນຍາເກີດຂຶ້ນ ເປັນກຸສົນທີ່ປະກອບດ້ວຍປັນຍາ ກໍເປັນສະວະນະນະ. ໂດຍ ເປັນສະວະນະ ສະຕິລະລຶກຮູ້ ກໍເປັນສະວະນະວິຖີ ເຈັດຂະນະ ເກີດດັບ ເກີດດັບ ຊ້ຳໆກັນໄປ ກໍເປັນຕະທາລຳພະນະຕໍ່ໄປອີກ ກໍມາທາງມະໂນທະວານວິຖີ ກໍເປັນອັນສະຕິລະລຶກຮູ້ສະພາບວ່າເປັນແຄ່ເວທະນາທີ່ເກີດແລ້ວກໍດັບ ເກີດແລ້ວກໍດັບ ກໍເປັນໂສມະນັດສະເວທະນາທີ່ເປັນສະຕິເກີດຂຶ້ນ ຫຼືອຸເບກຂາ ອັນນີ້ແຫຼະເປັນມູນເຫດທີ່ເຮັດໃຫ້ທ່ານອັນຄິລິມານົນນະ ເພິ່ນຫາຍຈາກອາພາດ ເພາະວ່າທຸກຂະເວທະນາອັນນັ້ນນີ້ມັນບໍ່ເກີດເດ້ຕອນນັ້ນນະ ເພາະວ່າຈິດມັນບໍ່ເກີດພ້ອມກັນທັງສອງຢ່າງເດ້ ກຸສົນກັບອະກຸສົນເກີດພ້ອມກັນໄດ້ບໍ່? ບໍ່ໄດ້ທ່ານອາຈານ ເກີດຄົນລະຂະນະ. ໂທມະນັດສະເວທະນາ ຄືຄວາມບໍ່ສຳບາຍໃຈນີ້ ກັບຄວາມດີໃຈ ຫຼືວ່າອຸເບກຂາເວທະນາ ຊິເກີດພ້ອມກັນໄດ້ບໍ່? ບໍ່ໄດ້. ນີ້ລະສາເຫດທີ່ເພິ່ນສະແດງ ອັນອະນິດຈະສັນຍາ ອະນັດຕະສັນຍາ ອັນອະສຸພະສັນຍາ ອາທີນະວະສັນຍາ ຫຼືສັນຍາທັງຫຼາຍທັງປວງນີ້ ເພື່ອຊິໃຫ້ເກີດສະຕິລະລຶກຮູ້ສະພາບທຳຕາມຄວາມເປັນຈິງ ຄືປັນຍາເກີດຂຶ້ນພ້ອມກັບສະຕິ ກັບໂສພະນະ ໂສພະນະເຈຕະສິກເກີດທີ່ດີງາມນຳຈິດນັ້ນແຫຼະ. ແຕ່ວ່າອັນຄັນສະສົມດູໆເດ້ ຄັນຮູ້ຕາມຄວາມເປັນຈິງນີ້ ອັນຜູ້ທີ່ເພິ່ນຮູ້ແຈ້ງເຫັນຈິງແລ້ວ ເພິ່ນກະຢ່າງພະອະລະຫັນນີ້ ທ່ານພົງວ່າເພິ່ນມີທຸກຂະເວທະນາທາງກາຍບໍ່? ມີ. ໂດຍ ຍັງມີທຸກຂະເວທະນາທາງກາຍ ເພາະວ່າກາຍະວິນຍານ ຈິດທີ່ຮັບຮູ້ອາລົມທາງກາຍນະ ກາຍະວິນຍານໃນຈິດຂອງເພິ່ນກໍຍັງເກີດຢູ່. ໂດຍ ມີ. ບັດທີນີ້ເພິ່ນມີທຸກທາງໃຈບໍ່? ຫຼັງຈາກນັ້ນໄປອີກສາມຂະນະ ກໍເປັນສະວະນະເນາະ ທີ່ແບບວ່າເສບອາລົມ. ຄັນວ່າເປັນພະອະລະຫັນນີ້ ເພິ່ນມີຕັ້ງແຕ່ຈິດທີ່ເປັນກິລິຍາ ຄັນຈິດທີ່ເປັນກິລິຍາ ເວທະນາກໍເປັນແຕ່ອຸເບກຂາກັບໂສມະນັດເນາະ. ໂດຍ ບໍ່ ແປວ່າບໍ່ມີຄວາມທຸກທາງໃຈ. ນັ້ນແຫຼະ ນັ້ນແຫຼະ ນີ້ແຫຼະເປັນເຫດທີ່ເພິ່ນສະແດງອັນສັນຍາ 10 ປະການນີ້ ເພື່ອໃຫ້ເກີດຄວາມຮູ້ຄວາມເຂົ້າໃຈ. ຢ່າງຂ້ານ້ອຍທີ່ສະຫຼຸບໃຫ້ຟັງວ່າທັງໝົດນັ້ນ ຄຳສອນຂອງເພິ່ນທີ່ມາລວມລົງໃນປັນຍາ ໃນທາງທີ່ດີງາມນະ. ປັນຍາເປັນເຫດ ເປັນທາງທີ່ນຳໄປສູ່ການດັບ ດັບເຫດແຫ່ງທຸກ ຄືດັບຄວາມບໍ່ຮູ້ ຄວາມບໍ່ຮູ້ ແຕ່ວ່າຮູ້ດ້ວຍຄວາມເປັນເຮົານີ້ ດ້ວຍຄວາມສັນຍາ ດ້ວຍຄວາມເປັນທ່ານພົງ ເປັນຂ້ານ້ອຍ ເປັນຜູ້ນັ້ນຜູ້ນີ້ ອັນນີ້ເປັນສິ່ງທີ່ທ່ຽງ ເປັນສຸກ ເປັນອັດຕາຕົວຕົນ ອັນນີ້ແຫຼະກໍເປັນເຫດທີ່ເຮັດໃຫ້ເກີດທຸກເດ້. ບັດທີນີ້ເພິ່ນສອນຄວາມເປັນຈິງນີ້ ໃນອັນສັນຍາ 10 ປະການນີ້ ມື້ນີ້ເຮົາເວົ້າເລື່ອງອາທີນະວະສັນຍາກໍຕາມນີ້ ເພື່ອໃຫ້ເກີດຄວາມເຂົ້າໃຈຖືກ ຄວາມເຫັນຖືກ ລວມລົງໃນປັນຍາອັນດຽວ. ເພາະປັນຍາເກີດນີ້ ມີເຈຕະສິກທີ່ດີງາມທັງຫຼາຍທັງປວງແຫ່ກັນມາເກີດນຳ. ໂດຍ ແລ້ວກໍດັບເຫດແຫ່ງທຸກ ດັບຄວາມບໍ່ຮູ້ນີ້ແຫຼະ. ແຕ່ວ່າອັນທີ່ເວົ້າມານີ້ ມັນກໍຕ້ອງເປັນການອັນສະສົມຄວາມເຂົ້າໃຈຖືກ ຄວາມເຫັນຖືກ ຕັ້ງແຕ່ການຟັງ ການພິຈາລະນາໄຕ່ຕອງ ມີຄວາມເຂົ້າໃຈຖືກເຫັນຖືກເພີ່ມຂຶ້ນ ເພີ່ມຂຶ້ນ ມີກຳລັງ ສະຕິຈຶ່ງຊິລະລຶກຮູ້ຕາມຄວາມເປັນຈິງໄດ້ ຈັ່ງຊິມາເກີດທີ່ສະວະນະເນ່ຍ ຄືວ່າອັນເຮົາພິຈາລະນາເຫັນຕາມຄວາມເປັນຈິງເທື່ອໜຶ່ງ ທີ່ເກີດທາງກາຍ ສະວະນະມັນກໍເກີດເຈັດເທົ່າເດ້ ໃນທາງ ໂດຍ ອັນກາຍະທະວານວິຖີແມ່ນບໍ່ລະ? ບັດລົງໄປຮອດອັນມະໂນທະວານວິຖີ ອັນກະບວນການຮູ້ອາລົມທາງໃຈ ອັນສະວະນະທີ່ເປັນກຸສົນ ທີ່ເປັນສະຕິ ລະລຶກຮູ້ຕາມຄວາມເປັນຈິງ ກໍຊ້ຳເຂົ້າໄປອີກເຈັດເທື່ອພຸ້ນເດ້. ໂດຍ ແຕ່ວ່າອັນດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົານີ້ນະ ມັນເລິກເດ້ ຕັ້ງແຕ່ເຮົາເກີດມາຈົນຮອດດຽວນີ້ນີ້ ເຮົາພິຈາລະນາອັນດ້ວຍຄວາມເປັນອັນທຳມະ ເປັນສະພາວະທຳ ສະຕິລະລຶກຮູ້ຕາມຄວາມເປັນຈິງແຕ່ລະຂະນະວ່າເປັນທຳມະ ເປັນຄວາມຈິງຂອງພະພຸດທະເຈົ້ານີ້ຈັກເທື່ອ? ບໍ່ຕ້ອງພິຈາລະນາດອກ ແຄ່ວ່າເຮົາໄດ້ຟັງຄວາມຈິງວ່າແຕ່ລະຂະນະນີ້ບໍ່ມີເຮົາ ມີຕັ້ງແຕ່ທຳມະ ເພາະວ່າເກີດດັບເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ແຕ່ລະຂະນະກະມີຕັ້ງແຕ່ບໍ່ມີເຮົາໃນຫັ້ນເລີຍ. ເຮົາໄດ້ຟັງຈັ່ງຊີ້ນີ້ ເຮົາໄດ້ຟັງຫຼາຍປານໃດ ກັບຕັ້ງແຕ່ເຮົາເກີດມາຮູ້ຄວາມມາຈົນຮອດປານນີ້ ອັນນີ້ເຮົາກໍພິຈາລະນາເບິ່ງ ຄັນເອົາມາຊັ່ງໃສ່ກັນ 100% ອັນທີ່ເຮົາໄດ້ຟັງແນວນີ້ນີ້ຈັກເປີເຊັນ? ໂອ້ ໂດຍ ໜ້ອຍຫຼາຍ ໂດຍ ໜ້ອຍແຮງເລີຍແຫຼະ ໂດຍ. ບັດທີນີ້ຄັນໄດ້ຟັງແລ້ວ ໄດ້ພິຈາລະນາວ່າເປັນຈັ່ງຊີ້ ເປັນຄວາມຈິງຕາມທີ່ພະພຸດທະເຈົ້າເພິ່ນສະແດງໄວ້ນີ້ ພິຈາລະນາ ຕັ້ງແຕ່ເຮົາຟັງມາແລ້ວຈົນຮອດດຽວນີ້ ພິຈາລະນາຫຼາຍປານໃດ? ຄັນ 100% ເຮົາຊິພິຈາລະນາຈັກເປີເຊັນ? ໂດຍ ກໍຍັງໜ້ອຍ. ໂດຍ ທ່ານອາຈານ ຂ້ານ້ອຍຂໍອະນຸຍາດ ແປວ່າທີ່ວ່າອັນເຈັບອີ່ຫຼີນີ້ນະ ທ່ານອາຈານ ພຽງແຕ່ໜຶ່ງຂະນະຈິດດຽວແມ່ນບໍ່? ຢູ່ໃນກາຍະວິນຍານະຈິດແມ່ນບໍ່? ຖ້າວ່າຂ້ານ້ອຍເຂົ້າໃຈຖືກຫັ້ນນະ ແປວ່າ ແຕ່ວ່າທີ່ວ່າຄວນຄາງໂອດໂອຍ ເປັນເຮົາ ເຮົາເຈັບຫຍັງຕ່າງໆຫັ້ນ ຍ້ອນແບບວ່າມັນຍັງມີຄວາມຍຶດຖືວ່າເປັນເຮົາ ຫຼືວ່າຍ້ອນຍັງມີໂທສະທີ່ວ່າເກີດແມ່ນບໍ່ທ່ານອາຈານ? ແຕ່ວ່າທີ່ວ່າເຈັບອີ່ຫຼີຫັ້ນນະ ພຽງແຕ່ໜຶ່ງຂະນະຈິດດຽວແມ່ນບໍ່? ໂດຍຄວາມເປັນຈິງ ໂດຍຄວາມເປັນຈິງກໍຄືວ່າ ແຕ່ລະຂະນະຈິດທີ່ມັນເກີດແລ້ວກໍດັບ ແຕ່ວ່າມັນເກີດຂຶ້ນມັນກໍດັບອີກ ໂດຍຄວາມເປັນເຮົາ ມັນບໍ່ແມ່ນວ່າເກີດບອກຍາວເດ້ ອັນ ໂດຍ ຕາມທີ່ເຮົາອັນຮູ້ຕາມຄວາມເປັນຈິງ ຄືວ່າຈິດມັນເກີດທີລະຂະນະແມ່ນບໍ່? ໂດຍ. ເວທະນາມັນກໍເກີດພ້ອມກັບຈິດທີລະຂະນະຄືກັນແມ່ນບໍ່? ໂດຍ. ບັດທີນີ້ເກີດຂຶ້ນແລ້ວກໍດັບແມ່ນບໍ່? ໂດຍ. ດັບແລ້ວກໍເກີດໃໝ່ອີກແມ່ນບໍ່? ໂດຍ. ຄັນເຮົາບໍ່ຮູ້ ເຮົາກໍຊ້ຳຢູ່ຫັ້ນແຫຼ້ວ ແຕ່ວ່າອັນເຮົາບໍ່ຮູ້ ເຮົາຄິດວ່າມັນເປັນອັນດຽວກັນ ຍາວເບິດມື້ ເປັນສັບປະດາເຈັບຢູ່ຫັ້ນແຫຼ້ວ ມັນບໍ່ແມ່ນ. ໃນຂະນະທີ່ທ່ານເຈັບຢູ່ຫັ້ນ ທ່ານໄດ້ຍິນຄົນເວົ້າບໍ່? ແມ່ນ ໄດ້ຍິນພ້ອມກັນເລີຍ ໂດຍ. ໄດ້ຍິນນະ ໃນຂະນະໄດ້ຍິນນັ້ນ ຂະນະທີ່ເຈັບນັ້ນຍັງຢູ່ບໍ່? ບໍ່ ໝົດໄປແລ້ວ. ບັດທີນີ້ ທ່ານຄິດ ໃນຂະນະທີ່ທ່ານຄິດນະ ເຈັບອັນນັ້ນມັນກໍບໍ່ໄດ້ເກີດພ້ອມກັບການຄິດເດ້ ແມ່ນບໍ່? ໂດຍ ຄົນລະຂະນະ ໂດຍ. ຫຼືທ່ານເຫັນກໍຄືກັນ ມັນຄົນລະຂະນະເດ້. ບັດນີ້ທ່ານຖາມວ່າ ອັນທີ່ປວດແລ້ວປວດອີກ ປວດແລ້ວປວດອີກ ມັນແມ່ນອັນ ເກີດຈັ່ງໃດ? ມັນເກີດຈັ່ງໃດ? ກໍຄືວ່າມັນກໍເກີດດັບ ເກີດດັບ ເກີດດັບສືບຕໍ່ກັນ ຄືພະວັງຄະຈິດກໍຄືກັນນັ້ນແຫຼະ ຈິດດຳລົງພົບຊາດກໍຄືກັນ ບໍ່ແມ່ນວ່າມັນກັນປະຕິສົນທິຈິດເກີດຂຶ້ນແລ້ວກໍດັບໄປ ປະຖົມມະພະວັງເກີດແລ້ວກໍຍາວໄປຈົນຮອດຈຸຕິຈິດຈັ່ງຕາຍ ຈັ່ງດັບ ບໍ່ແມ່ນຈັ່ງຊັ້ນເດ້. ໂດຍ. ແຕ່ວ່າອັນພະວັງຄະຈິດເກີດຂຶ້ນ ມັນກໍເກີດທີລະຂະນະແມ່ນບໍ່? ເກີດແລ້ວກໍດັບ ດັບແລ້ວກໍເປັນປັດໄຈໃຫ້ຂະນະພະວັງຄະຈິດຕໍ່ໄປເກີດຂຶ້ນ ເກີດຂຶ້ນອີກ ກໍດັບອີກ ເກີດຂຶ້ນອີກ ກໍດັບອີກ ຄືວ່າຈິດເກີດດັບທີລະຂະນະເດ້ ກໍຮູ້ອາລົມທີລະຂະນະ. ອັນນີ້ມັນເປັນຄວາມລະອຽດເດ້ ຄັນເຮົາຮູ້ຕາມຄວາມເປັນຈິງຈັ່ງຊີ້ ເຮົາຊິເຫັນຄວາມເປັນອະນັດຕາເດ້ທ່ານພົງ. ໂດຍ ໂດຍ. ວ່າຈິດເກີດຂຶ້ນແລ້ວກໍດັບ ຈິດເກີດຂຶ້ນເທື່ອໜຶ່ງກໍມີເຈຕະສິກເກີດຂຶ້ນນຳ ມາມາກໜ້ອຍກໍຕາມສົມຄວນນະ ແຕ່ກໍເກີດຂຶ້ນແລ້ວກໍດັບເທື່ອດຽວເທົ່ານັ້ນເອງ ຕໍ່ໄປເກີດຂຶ້ນອີກກໍດັບອີກ. ແມ່ນທ່ານອັນກາຍະວິນຍານນີ້ທີ່ເກີດຂຶ້ນ ອັນກະບວນການຮູ້ອາລົມທາງກາຍນີ້ ນັບມາຕັ້ງ 17 ຂະນະ ຕັ້ງແຕ່ອະຕີດຕະພະວັງມາ ເກີດດັບ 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 ມັນກໍບໍ່ມີທ່ານພົງຢູ່ຫັ້ນເດ້ ມັນເກີດທີລະຂະນະ ເກີດຂຶ້ນແລ້ວກໍດັບ ເກີດຂຶ້ນແລ້ວກໍດັບ ມີແຕ່ຈິດເຈຕະສິກເກີດແລ້ວກໍດັບ ແລ້ວກໍຮູບກໍມາດັບເອົາອັນ 17 ຂະນະ. ບັດນີ້ມາຮອດທາງອັນວິຖີທາງໃຈ ກະບວນການຮູ້ອາລົມທາງໃຈ ກໍເກີດທີລະຂະນະຄືກັນ ພະວັງຄະຈາລະນະ ຄືວ່າພະວັງໄຫວເກີດແລ້ວກໍດັບ ຈາກນັ້ນກະພະວັງຄຸປະເຊທະ ຕັດກະແສພະວັງເກີດແລ້ວກະດັບ ຈາກນັ້ນກະລຳພຶງເຖິງອາລົມ ຈະປາກົດທາງມະໂນທະວານ ເກີດຂຶ້ນເທື່ອດຽວກະດັບ ຈາກນັ້ນສະວະນະກະເກີດຂຶ້ນທີລະຂະນະເດ້ ເກີດແລ້ວກະດັບ ເກີດແລ້ວກະດັບ. ການເກີດຂຶ້ນແລ້ວກະດັບໄປນັ້ນນະ ມັນເປັນອະນັດຕາບໍ່? ເປັນອະນັດຕາ ໂດຍ. ເພາະຫຍັງ? ເພາະວ່າເຮົາບໍ່ສາມາດແບບວ່າຊິໄປບັງຄັບໄດ້ວ່າ ໂອ້ ອັນນັ້ນເກີດແຊ່ຢູ່ເດີ ຢ່າສູ່ດັບເດີ ຫຼືວ່າໃຫ້ໂຕນັ້ນໂຕນີ້ເກີດເດີ ບໍ່ໄດ້ ເປັນໄປຕາມເຫດ ເປັນໄປຕາມປັດໄຈ ໂດຍ. ທີ່ມັນເປັນອະນັດຕານັ້ນ ເພາະວ່າມັນເກີດຂຶ້ນແລ້ວກໍດັບແລ້ວແມ່ນບໍ່? ໂດຍ ໂດຍ. ດັບແລ້ວນັ້ນ ມັນນັ້ນຍັງຢູ່ຄືເກົ່າບໍ່? ມັນປ່ຽນໄປຈາກເກົ່າບໍ່? ບໍ່ຍັງຢູ່ຄືເກົ່າ. ແລ້ວບັດທີນີ້ບໍ່ຍັງຄືເກົ່າ ມັນດັບໄປແລ້ວ ມັນຊິເປັນອະນັດຕາໂຕຕົນໄດ້ບໍ່? ບໍ່ໄດ້ ໂດຍ. ຖ້າວ່າຊັ້ນ ຄັນເຮົາເວົ້າວ່າອະຕີຕະພະວັງທີ່ເກີດຂຶ້ນໃນຂະນະທີ່ອາລົມມາກະທົບ ເກີດຂຶ້ນແລ້ວກໍດັບໄປ ຄຳວ່າເກີດຂຶ້ນແລ້ວກໍດັບໄປນັ້ນ ກໍເປັນທັງອັນປ່ຽນໄປຈາກເກົ່ານຳ ແລ້ວກໍເປັນທັງອະນັດຕານຳ ແມ່ນບໍ່? ອັນດຽວນີ້ລະເປັນທັງສາມຢ່າງ ແມ່ນບໍ່? ແມ່ນ ໂດຍ ໂດຍ. ມີໂຕຕົນຂອງເຮົາຢູ່ໃນຫັ້ນບໍ່? ບໍ່ ບໍ່ມີ ໂດຍ. ມີເຂົາ ມີສັດ ມີບຸກຄົນ ມີຄວາມເຈັບຄວາມປວດຢູ່ໃນຫັ້ນບໍ່? ບໍ່ມີເລີຍ ໂດຍ. ມີແຕ່ຈິດເຈຕະສິກເກີດຂຶ້ນແລ້ວກໍດັບ ດັບແລ້ວກໍຂະນະຕໍ່ໄປເກີດກໍດັບອີກ ດັບ ຄຳວ່າເກີດແລ້ວກໍດັບ ກໍເປັນອະນັດຕານຳ ແລ້ວກໍເປັນອະນິດຈັງນຳ ໜຶ່ງໃນສາມ ສາມໃນໜຶ່ງນີ້ແຫຼະ ແມ່ນບໍ່? ໂດຍ. ຈັ່ງຊັ້ນ ໃນການຮູ້ອາລົມ ບໍ່ວ່າຊິເປັນທາງຕາ ທາງຫູ ທາງຈະມູກ ທາງລີ້ນ ທາງກາຍກໍຕາມ ລົງມາທາງອັນມະໂນທະວານວິຖີ ກໍໝາຍຄວາມວ່າກະບວນການເກີດຂຶ້ນຮູ້ອາລົມມາທາງໃຈກໍຕາມ ມີແຕ່ຈິດເຈຕະສິກ ເກີດຂຶ້ນແລ້ວກໍດັບ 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 ຮູບທີ່ເປັນທີ່ເກີດຂອງຈິດ ແລ້ວກໍດັບ ໃນຂະນະທີ່ວ່າງເປົ່າໄປແລ້ວຂອງຈິດ ແລະ ເຈຕະສິກ 17 ຂະນະ. ສ່ວນທີ່ມາທາງມະໂນທະວານນັ້ນ ກໍມີຈິດເຈຕະສິກເທົ່ານັ້ນທີ່ເກີດຂຶ້ນແລ້ວກໍດັບ ເກີດຂຶ້ນແລ້ວກໍດັບ. ມີຄວາມເປັນອັດຕາໂຕຕົນຂອງທ່ານພົງ ຂອງຂ້ານ້ອຍ ຂອງຜູ້ນັ້ນຜູ້ນີ້ບໍ່? ບໍ່, ແຮ່ງຮູ້ລະອຽດວ່າຮູບກັບນາມເຮັດວຽກຈັ່ງໃດ ແຮ່ງບໍ່ມີໂຕເຮົາຈັກໝ່ອງເລີຍ ໂດຍ. ມີເຂົາ ມີສັດ ມີບຸກຄົນບໍ່? ບໍ່, ບໍ່ມີ ໂດຍ. ມີຄວາມເປັນເຮົາ ເປັນເຂົາ ເປັນສັດ ເປັນບຸກຄົນບໍ່? ບໍ່, ບໍ່ມີເລີຍ ໂດຍ. ມີຄວາມເປັນໂຕຕົນຂອງເຮົາ ຂອງສັດ ຂອງບຸກຄົນບໍ່? ບໍ່ມີ. ນີ້ແຫຼະ ນີ້ແຫຼະ ຄືຄວາມຈິງຂອງພະພຸດທະເຈົ້າ ທີ່ເພິ່ນສະແດງແຍກໃຫ້ເຮົາເຫັນ ໃຫ້ເກີດຄວາມເຂົ້າໃຈນະ. ເພາະວ່າການເກີດດັບຂອງຈິດນີ້ ມັນກໍເກີດທີລະຂະນະ ທີລະຂະນະ ບໍ່ໄດ້ເກີດພ້ອມກັນນະ. ຈັ່ງຊັ້ນນັ້ນ ພະອະລະຫັນນະ ເພິ່ນກໍມີທຸກຂະເວທະນາທາງກາຍຢູ່ນະ ເພາະວ່າເພິ່ນຍັງມີອັນກາຍ ກໍມີກາຍະວິນຍານຢູ່ໃນສ່ວນເຫຼົ່ານັ້ນນີ້ນະ ກໍມີສິ່ງທີ່ກະທົບ ທັງຮ້ອນ ທັງເຢັນ ທັງຕຶງ ທັງໄຫວຢູ່. ສຸກກາຍໃນສ່ວນເຫຼົ່ານັ້ນ ເພິ່ນກໍຮູ້ ເວທະນາເພິ່ນກໍເກີດຢູ່ ແຕ່ວ່າອັນເພິ່ນບໍ່ມີຄວາມທຸກໃຈເດ້ ບໍ່ມີຄວາມທຸກໃຈ ກິເລດບໍ່ເກີດລະເດ້ ເປັນກິລິຍາຈິດ ຕາມທີ່ທ່ານພົງວ່ານະ ແມ່ນບໍ່ລະ? ໂດຍ. ທຸກກາຍເກີດໄດ້ ແຕ່ວ່າ ແຕ່ເພິ່ນບໍ່ມີຄວາມທຸກໃຈລະເດ້ ຈະທຸກໃຈກໍບໍ່ມີແລ້ວ ໂລພະ ໂທສະ ໂມຫະ ດັບເບິດແລ້ວ. ອັນນີ້ລະເປັນເຫດທີ່ເພິ່ນສະແດງອັນສັນຍາຕ່າງໆນີ້ ເພື່ອລວມລົງໃນອັນດຽວນັ້ນລະ ຄືໃຫ້ຮູ້ຕາມຄວາມເປັນຈິງ. ຄັນເຮົາບໍ່ຮູ້ ບໍ່ຮູ້ເປັນເຫດແຫ່ງທຸກ ລະຄັນຮູ້ລະ ຄັນຮູ້ກໍເປັນເຫດດັບທຸກ. ນີ້ແຫຼະ ທັງຫຼາຍທັງປວງທີ່ເຮົາລົມກັນມາຕັ້ງແຕ່ຕົ້ນ ແຕ່ລະທ່ານເວົ້ານີ້ກໍເອົາລວມລົງໝ່ອງດຽວນີ້ແຫຼະ. ພະພຸດທະປະສົງກໍຄືເພື່ອໃຫ້ເກີດປັນຍາ ຄວາມເຂົ້າໃຈຖືກ ຄວາມເຫັນຖືກ ສະພາບທຳຕາມຄວາມເປັນຈິງ ວ່າແຕ່ລະຂະນະບໍ່ມີເຮົາ ມີແຕ່ຄວາມເປັນອະນັດຕາ. ເພາະຫຍັງ? ເພາະວ່າປ່ຽນແປງໄປຈາກເກົ່າແລ້ວ ແຕ່ລະຂະນະ. ເປັນຫຍັງຈຶ່ງປ່ຽນແປງໄປຈາກເກົ່າ? ເພາະເກີດດັບແລ້ວ. ຂະນະເຫັນກໍຄືການໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ແລະກະກະບວນການຮູ້ອາລົມ ວິຖີຈິດຕ່າງໆ ກໍໃຫ້ເຫັນຄວາມເປັນອະນັດຕາຕົວະ. ເພາະເກີດດັບແຕ່ລະຂະນະ ເກີດດັບແຕ່ລະຂະນະ ແຕ່ລະຂະນະ ທາງຕາ ຫູ ຈະມູກ ລີ້ນ ກາຍ ໃຈຂອງເຮົານີ້ແຫຼະ. ທາງປັນຈະທະວານວິຖີ ຄືປະຕູທັງຫ້າກໍດີ ຫຼືວ່າທາງປະຕູໃຈເປັນມະໂນທະວານວິຖີກໍດີ ລ້ວນຕັ້ງແຕ່ເປັນອະນັດຕາຕົວະ ທ່ານພົງ. ມີຕັ້ງແຕ່ນາມແຕ່ຮູບ ເກີດແລ້ວກໍດັບ ເກີດແລ້ວກໍດັບເດ້ ແມ່ນບໍ່? ໂດຍ. ເປັນຈັ່ງຊີ້ແຫຼະນະ. ມີຫຍັງຊິລົມເພີ່ມເຕີມ ຫຼືຖາມກໍເຊີນເດີ. ໂດຍ ສຳລັບມື້ນີ້ກໍໂອເຄຫຼາຍໆ. ຂໍກາບຂອບໃຈນຳທ່ານອາຈານທີ່ເຮັດໃຫ້ກະຈ່າງຂຶ້ນ. ໂດຍ ໄວ້ເປັນໂອກາດຕໍ່ໄປກໍອາດຈະຂໍໂອກາດເພີ່ມເຕີມ ເພື່ອຄວາມເຂົ້າໃຈເພີ່ມເຕີມ. ຂໍກາບ ຍິນດີ ຍິນດີ ອະນຸໂມທະນານຳ. ໂດຍ. ມີຜູ້ໃດທີ່ມີຫຍັງຖາມບໍ່ນໍ? ຄັນມີກໍເຊີນເດີ. ທ່ານນາງທອງເສງວ່າຈັ່ງໃດ ຫຼັບແລ້ວບໍ່? ຍັງ ຂ້ານ້ອຍຍັງບໍ່ໄດ້ຫຼັບ. ມີຫຍັງຊິຖາມບໍ່? ໄປ 6 ນາທີ ເຈົ້າ ຄົງໄວ້ເປັນຊົ່ວໂມງໜ້າ. ຊັດເຈນຂຶ້ນຫຼາຍ ແລ້ວນ້ອງພອງກໍມີເປັນຄຳຖາມທີ່ດີ ຄືຄຳຖາມທຸກຄຳຖາມກໍເປັນປະໂຫຍດຕໍ່ຜູ້ອື່ນທັງນັ້ນ. ຂອບໃຈຫຼາຍໆເຈົ້າ. ຂອບໃຈຍາດພີ່ນ້ອງໃນກຸ່ມ ຂອບໃຈເອື້ອຍໆນ້ອງໆພີ່ໆທຸກຄົນເຈົ້າ ທີ່ເຂົ້າມາສົນທະນາທຳອັນຄຳທີ່ເປັນອັນປະເສີດເນາະ. ຄົງເທົ່ານີ້ເນາະ. ມີຄຳຖາມຫຍັງຝາກໄວ້ຖາມວ່າອາທິດໜ້າບໍ່ ຫຼືວ່າເຮົາຈະຈົບເລີຍເຈົ້າ? ອາທິດໜ້າຄົງຕໍ່ອະທິດນະສັນຍາ ຫຼືຕໍ່ຂໍ້ 5 ເລີຍເນາະເຈົ້າ ແລ້ວຄ່ອຍວ່າກັນເນາະເຈົ້າ. ເອົາອາທິນະວະສັນຍານີ້ກໍໄດ້ ກໍໄປກັ່ນໄປກອງເບິ່ງກ່ອນ ແລ້ວກໍມີຫຍັງຊິມາລົມກັນອີກ ເພື່ອຄວາມເຂົ້າໃຈແຈ່ມແຈ້ງ. ເຮົາບໍ່ຟ້າວ ເຮົາບໍ່ຟ້າວບໍ່ຟັ່ງດອກ ຄ່ອຍໆໄປໃຫ້ເຂົ້າໃຈ ໃຫ້ມັນແຈ່ມມັນແຈ້ງ. ຜູ້ໃດສົງໄສອີ່ຫຍັງກໍເອົາມາລົມກັນ ມາສົນທະນາກັນ ມາຊ່ອຍແບ່ງຊ່ອຍປັນກັນໃຫ້ເກີດຄວາມເຂົ້າໃຈ ບໍ່ເປັນຫຍັງ ໃຈເຢັນໆເດີ. ມື້ນີ້ກະເທົ່ານີ້ລະເນາະ ອະນຸໂມທະນານຳສູ່ສູ່ຄົນ. ເອົາ ສາທຸ ກາບຂອບໃຈທ່ານອາຈານຫຼາຍໆ. ອັນເອື້ອຍ ອັນນັ້ນ ສາຄອນເຮົາ ອັນສິລາລັກເຮົາ ອັນນັ້ນ ແຜ່ເມດຕາເນາະເອື້ອຍເນາະ. ຂອບໃຈຫຼາຍໆເຈົ້າ. ທ່ານອາຈານທັງສອງ ແລະກະນ້ອງໆທຸກທ່ານເນາະເຈົ້າ ທີ່ອັນຮ່ວມກັນສົນທະນາ ລະອັນຄອຍອັນຄິດພິຈາລະນາໃນເລື່ອງຫົວຂໍ້ອາທີນະວະສັນຍາ ລະກະເປັນປະໂຫຍດຢ່າງຫຼາຍ. ແຕ່ວ່າກະໝູ່ເຮົາພໍໄດ້ຟັງແລ້ວ ກະຄົງຊິໄດ້ໄປໄຕ່ຕອງເພີ່ມຂຶ້ນເນາະ ເປັນຈັ່ງໃດເນາະ ອັນທີ່ອັນເພິ່ນຈັ່ງວ່າ ອັນສິ່ງທີ່ເຮົາເປັນຢູ່ນີ້ ອັນ ຈັ່ງມີໂທດແຮງນີ້ນະ ຄືມີອາທີນະວະສັນຍາໃຫ້ໝູ່ເຮົາໄປອັນເພິ່ງພິຈາລະນາໃນຈຸດນີ້ເບິ່ງ ກຳນົດຮູ້ໃນເລື່ອງຄວາມເປັນໂທດຂອງຮ່າງກາຍ ຂອງການເກີດມານີ້ ມີປະໂຫຍດຫຼາຍໆເຈົ້າ. ກະກາບອະນຸໂມທະນາສາທຸກັບທ່ານອາຈານທີ່ມາໃຫ້ຄວາມກະຈ່າງກັບເຮົາ ລະກະອາທິດໜ້າເນາະ ກະຄົງຊິແມ່ນຜູ້ໃດໄປໄຕ່ຕອງມາ ມີອີ່ຫຍັງມາເພີ່ມເຕີມ ຫຼືວ່າຄິດອີ່ຫຍັງໄດ້ຕໍ່ ກະຄົງຊິມາຕໍ່ ກ່ອນຊິເຮົາໄປຫົວຂໍ້ອື່ນໆ ຄືຈັ່ງທ່ານອາຈານວ່າ. ກັບມື້ນີ້ກ່ອນໝູ່ເຮົາພາກັນແຍກຍ້າຍກັນໄປເນາະ ກະຂໍເຊີນໝູ່ເຮົາທຸກທ່ານມາຮ່ວມກັນກາບນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນພະອະລະຫັນ ຕັດສະຮູ້ຊອບໄດ້ດ້ວຍພະອົງເອງ, ຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ, ຜູ້ສະເດັດໄປດີແລ້ວ, ຜູ້ຮູ້ແຈ້ງໂລກ, ເປັນຄູຜູ້ຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ, ຜູ້ເປັນສາສະດາຂອງເທວະດາ ແລະ ມະນຸດທັງຫຼາຍ, ຜູ້ຈຳແນກແຈກແຈງພະທຳອັນປະເສີດ. ກາບນອບນ້ອມແດ່ພະທຳຄຳສອນທີ່ພະອົງຊົງເຄົາລົບບູຊາ, ເປັນທຳທີ່ຜູ້ສຶກສາ ແລະ ປະຕິບັດເພິ່ງປາກົດຊັດໄດ້ດ້ວຍຕົວເອງ. ກາບນອບນ້ອມແດ່ໝູ່ພະອະລິຍະສົງອົງຄະເຈົ້າທັງຫຼາຍ, ຜູ້ປະຕິບັດເພື່ອກຳຈັດລາຄະ, ຜູ້ປະຕິບັດເພື່ອກຳຈັດໂທສະ, ຜູ້ປະຕິບັດເພື່ອກຳຈັດໂມຫະ, ຕັດສະຮູ້ອະລິຍະສັດຈະທຳຕາມພະຜູ້ມີພະພາກເຈົ້າ. ດ້ວຍອຳນາດຄຸນພະລັດຕະນະໄຕ, ຂໍສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນທັງໝົດທັງສິ້ນ, ຈົ່ງເປັນສຸກເປັນສຸກເຖີດ, ຢ່າໄດ້ມີເວນແກ່ກັນແລະກັນເລີຍ, ຢ່າໄດ້ບຽດບຽນເຊິ່ງກັນແລະກັນເລີຍ, ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ຂໍສັດທັງຫຼາຍມີຄວາມສຸກກາຍສຸກໃຈ, ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນເທີ້ນ. ຂ້າພະເຈົ້າທັງຫຼາຍຂໍອຸທິດສ່ວນກຸສົນທີ່ໄດ້ກະທຳມາແລ້ວນີ້ ແກ່ພໍ່ແມ່, ປູ່ຍ່າຕາຍາຍ, ຄູບາອາຈານ ແລະ ຜູ້ມີພະຄຸນຂອງຂ້າພະເຈົ້າທັງຫຼາຍ ທັງໃນປັດຈຸບັນ ແລະ ອະດີດອະນັນຕະຊາດ, ແກ່ຍາດພີ່ນ້ອງມິດສະຫາຍທີ່ລ່ວງລັບໄປແລ້ວ, ຕະຫຼອດທັງເທວະດາ ແລະ ອະມະນຸດທັງຫຼາຍ. ຂໍທ່ານມີຈິດໂສມະນັດ ແລະ ອະນຸໂມທະນາໃນສ່ວນກຸສົນເຫຼົ່ານີ້ດ້ວຍເທີ້ນ. ກາບອະນຸໂມທະນາ ສາທຸ ກາບຂອບພະຄຸນທ່ານອາຈານທັງສອງ. ສາທຸ ສາທຸ ສາທຸຄ່ະ. ສາທຸ ອະນຸໂມທະນານຳສູ່ຜູ້ສູ່ຄົນເດີ ພໍ້ກັນໃໝ່.